ມື້ນີ້ກໍເປັນການສົນທະນາຕາມການເປັນພາສາລາວ ວັນທີ 9 ເດືອນ 8 2026. ກ່ອນເຮົາຈະສົນທະນາທຳກັນ ລວມກັນເລື່ອງທຳມະ ເຮົາກາບພະລັດຕະນະໄຕກ່ອນເນາະ. ຂໍເຊີນຍາເອື້ອຍສີສົມພອນເຮົາກ່າວຄຳພະລັດຕະນະໄຕເປັນພາສາບາລີເນາະເອື້ອຍເນາະ ຢ່າງທີ່ເຄີຍເຮົາເຮັດມາຫັ້ນເຈົ້າ. ໂດຍ ສະບາຍດີທຸກທ່ານ. ຂໍເຊີນທຸກທ່ານກາບພະລັດຕະນະໄຕນຳກັນເນາະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ສາທຸ. ຂອບໃຈເອື້ອຍສີສົມພອນຫຼາຍໆ. ຂ້ານ້ອຍກໍກາບພະລັດຕະນະໄຕເປັນພາສາລາວເດີ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນເຊິ່ງເປັນຜູ້ໄກຈາກກິເລດ ເປັນຜູ້ໄກຈາກກິເລດ, ພະອົງນັ້ນເຊິ່ງເປັນຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ. ພະຜູ້ມີພະພາກເຈົ້າເປັນພະອໍລະຫັນ ດັບໄຟກິເລດ ໄຟທຸກທັງສິ້ນ, ເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານ ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດ ພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ພະທຳເປັນຄຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າເປັນຜູ້ປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມແດ່ພະສົງ. ສາທຸ ສາທຸ. ເຮົາເຂົ້າມາສົນທະນາທຳໃນບົດສັນຍາ 10 ປະການເຮົາຕໍ່ເນາະ. ຈ້ະ ມີຜູ້ໃດຈະມີຄຳຖາມບໍ່ ຫຼືວ່າເຮົາຈະກ່າວໂຕເກົ່າບໍ່ ສັນຍາ 10 ປະການ ຫຼືວ່າຈະເອົາ ມາຮອດຂໍ້ 3 ເຮົາຈະເອົາຂໍ້ 4 ເລີຍບໍ່ ຈະ ຫຼືວ່າຈະອ່ານສັນຍາ 10 ປະການຄືນ? ທ່ານນາງທອງເສງ ອ່ານສັນຍາ 10 ປະການທົບທວນກ່ອນກໍໄດ້. ໂດຍ ຕົງກັບໃຈເລີຍ ກຳລັງຈະບອກຈັ່ງຊີ້ເລີຍ ຢາກໃຫ້ອາເສງອ່ານທວນຄືນແຕ່ 1 ຮອດ 10 ອີກເທື່ອໜຶ່ງ. ເຈົ້າ ຂ້ານ້ອຍຂໍຍ້າຍສະຖານທີ່ກ່ອນ ເພາະວ່າມື້ກີ້ນັ່ງຢູ່ໜ້າບ້ານ ມັນມີລົດມາ ຂ້ານ້ອຍລະບໍ່ໄດ້ ໄດ້ຍິນແຕ່ສຽງລົດ ບໍ່ໄດ້ຍິນສຽງຕົວເອງ ກໍເລີຍປ່ຽນສະຖານທີ່ກ່ອນແປັບໜຶ່ງ ໄດ້ ໄດ້ລະເຈົ້າ ເປັນຮອດທາງບ້ານລະ. ສະຫຼຸບຕົວນີ້ເນາະ ຄີລີນົນທັດສູດ ເປັນພາສາລາວ. ໄດ້ສັນຍານບໍ່ເຈົ້າ? ໄດ້ຍິນບໍ່ເຈົ້າ? ປ່ຽນບ່ອນຊິ. ໄດ້ຍິນ ໄດ້ຍິນຢູ່ ໄດ້ຍິນຢູ່. ອໍ ເຈົ້າ ຂອບໃຈຫຼາຍໆ. ສັນຍານ 10 ປະການ ສະຫຼຸບຄີລີນົນທັດສູດ ເປັນພາສາລາວ. ໃນສະໄໝໜຶ່ງ ພະພຸດທະເຈົ້າປະທັບຢູ່ວັດເຊຕະວັນ ໃກ້ນະຄອນສາວັດຖີ. ໃນເວລານັ້ນ ພະຄີລີມະນັນທະກຳລັງອາພາດໜັກ ແລະ ເຈັບໄຂ້ຢ່າງຮຸນແຮງ. ພະອານົນໄດ້ເຂົ້າເຝົ້າພະພຸດທະເຈົ້າ ແລະ ຂໍໃຫ້ພະພຸດທະອົງໄປຢ້ຽມພະຄີລີນົນທະ. ພະພຸດທະເຈົ້າຕັດວ່າ ບໍ່ຈຳເປັນຕ້ອງສະເດັດໄປດ້ວຍພະອົງເອງ, ແຕ່ໃຫ້ພະອານົນນຳເອົາສັນຍານ 10 ປະການໄປກ່າວແກ່ພະຄີລີນັນທະ. ຖ້າໄດ້ຟັງແລ້ວ ອາການອາພາດອາດຈະສະຫງົບລົງໄດ້. ສັນຍານ 10 ປະການ. ຂໍ້ 1 ອະນິດຈະສັນຍາ ໃຫ້ເຫັນວ່າຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານລ້ວນບໍ່ທ່ຽງ, ເກີດຂຶ້ນແລ້ວດັບໄປ. ຂໍ້ 2 ອະນັດຕາສັນຍາ ໃຫ້ເຫັນວ່າຮ່າງກາຍ, ອາລົມ ແລະ ສິ່ງຕ່າງໆ ບໍ່ແມ່ນຕົວຕົນທີ່ແທ້ຈິງ. ຂໍ້ 3 ກໍຄືທີ່ເຮົາສົນທະນາກັນຕົວແລ້ວ ອາທິດແລ້ວນີ້ເນາະ ແຕ່ກໍຍັງຄາຢູ່ຂໍ້ນີ້ຢູ່ ແຕ່ກໍອາດຈະໄປຕໍ່ຂໍ້ 4 ເລີຍບໍ່ ຫຼືວ່າເອົາຕົວທີ 3 ນີ້ເນາະ. ມື້ນີ້ຫັ້ນແມ່ນຂໍ້ທີ 3 ອະສຸພະສັນຍາ ພິຈາລະນາຮ່າງກາຍວ່າເຕັມໄປດ້ວຍສິ່ງທີ່ບໍ່ສະອາດ ເຊັ່ນ ຜົມ, ເລັບ, ເລືອດ, ໜອງ, ຂອງເສຍຕ່າງໆ. ຂໍ້ 4 ອາທີນະວະສັນຍາ ພິຈາລະນາເຫັນໂທດຂອງຮ່າງກາຍວ່າເປັນທີ່ເກີດຄວາມເຈັບໄຂ້ ແລະ ທຸກຂະຕ່າງໆ. ຂໍ້ 4 ນີ້ໂທດຮ່າງກາຍ ຕ້ອງພິຈາລະນາກັນຕື່ມເນາະ ໃຫ້ອາຈານເພິ່ນອະທິບາຍວ່າ ໂທດຮ່າງກາຍທີ່ວ່າເຮົາ ຄືທີ່ລວມທັງຮ່າງກາຍຜູ້ອື່ນ ທຸກໆຮ່າງກາຍຫັ້ນແຫຼະເນາະ. ອາທີນະວະສັນຍາ ຂໍ້ 4. ຂໍ້ 5 ນີ້ແມ່ນ ປະຫານະສັນຍາ ຝຶກລະຖິ້ມຄວາມຄິດຊົ່ວ ເຊັ່ນ ຄວາມໂລບ, ຄວາມໂກດ ແລະ ຄວາມຄິດບຽດບຽນ. ຂໍ້ 7 ວິລາຄະສັນຍາ ພິຈາລະນາໃຫ້ເກີດຄວາມຄາຍກຳໜັດ ປ່ອຍວາງຕັນຫາ ແລະ ກິເລດ. ຂໍ້ 7 ນິໂລທະສັນຍາ ພິຈາລະນາຄວາມດັບສິ້ນແຫ່ງກິເລດ ແລະ ຄວາມທຸກ. ຂໍ້ 8 ສັບພະໂລເກ ອະນະພິລະຕະສັນຍາ ບໍ່ຕິດພັນ ຫຼື ຫຼົງໃນສິ່ງຕ່າງໆຂອງໂລກ. ຂໍ້ 9 ສັບພະສັງຂາເລສຸ ອະນິດຈະສັນຍາ ເຫັນວ່າສັງຂານທັງປວງບໍ່ທ່ຽງ ແລະ ບໍ່ຄວນຍຶດຕິດ. ຂໍ້ 10 ອານາປານາສະຕິ ການມີສະຕິຢູ່ກັບລົມຫາຍໃຈ ຮູ້ຕົວເມື່ອລົມຫາຍໃຈເຂົ້າ ຫາຍໃຈອອກ ຈົນສະຫງົບ ແລະ ເກີດປັນຍາ. ຜົນຂອງການຟັງທຳ ຫຼັງຈາກພະອານົນໄດ້ນຳສັນຍາ 10 ປະການນີ້ໄປສະແດງແກ່ພະຄິລິມານັນທະ ທ່ານໄດ້ຕັ້ງໃຈຟັງ ແລະ ພິຈາລະນາຕາມ. ການອາພາດຂອງທ່ານກໍສະຫງົບລົງ ແລະ ຫາຍຈາກໂລກໃນທີ່ສຸດ. ຂໍ້ຄິດຈາກພະສູດ. ພະສູດນີ້ສອນວ່າ ການເຈັບໄຂ້ບໍ່ໄດ້ຮັກສາດ້ວຍຢາພຽງຢ່າງດຽວ, ແຕ່ຈິດໃຈທີ່ສະຫງົບ, ມີສະຕິ ແລະ ເຂົ້າໃຈຄວາມຈິງຂອງຊີວິດ ກໍຊ່ວຍບັນເທົາທຸກ ແລະ ນຳໄປສູ່ຄວາມສະຫງົບພາຍໃນໄດ້. ທັງໝົດຂອງສັນຍາ 10 ປະການນັ້ນໄດ້ອ່ານມາແລ້ວເນາະ. ຂອບໃຈໃນກຸ່ມຫຼາຍໆ ທີ່ວ່າໄດ້ໃຫ້ຂ້ານ້ອຍໄດ້ມີໂອກາດອ່ານສິ່ງທີ່ປະເສີດ 10 ຂໍ້ນີ້ເຈົ້າ. ອັນເຮົາມາເຂົ້າສົນທະນາຕໍ່ຂໍ້ທີ 3 ເນາະ ອະສຸພະສັນຍາ. ຖ້າຫາກວ່າຈັ່ງໃດເຮົາບໍ່ມີຄຳ ຖ້າເຮົາສົນທະນາກັນແລ້ວ ບໍ່ມີຄຳຖາມກ່ຽວກັບນີ້ ເຮົາກໍຈະເລີຍໄປອະທິນະວະສັນຍາ ຊຶ່ງມັນກ່ຽວຂ້ອງກັນເດ້ເນາະ ກະສອດຮັບກັນທຸກຄຳລະຄຳຂອງພະພຸດທະອົງ. ຄຳທີ່ປະເສີດນີ້ຄືຄວາມຈິງອັນປະເສີດທີ່ເກີດຂຶ້ນທຸກຂະນະ ທຸກຂະນະກັບຮ່າງກາຍເຮົາ ກັບສິ່ງທີ່ເປັນຈິງຕາມຄວາມຈິງທຸກຂະນະນີ້ນະ ກະສອດຮັບກັນໝົດ. ແຕ່ວ່າອະສຸພະສັນຍາ ອະທິນະວະສັນຍາ ອະສຸພະສັນຍາແມ່ນຄວາມພິຈາລະນາວ່າຮ່າງກາຍເຕັມໄປດ້ວຍບໍ່ສະອາດ ເຊັ່ນ ຜົມ ເລັບ ໜອງ ຂອງເສຍຕ່າງໆ. ອະທິນະວະສັນຍາກະພິຈາລະນາໂທດຂອງຮ່າງກາຍວ່າເປັນຄວາມເກີດຂອງເຈັບໄຂ້ ເປັນໂທດເນາະ ຮ່າງກາຍນີ້ເປັນໂທດ ອະທິນະວະສັນຍາ. ອະສຸພະສັນຍາແມ່ນຮ່າງກາຍທີ່ບໍ່ງາມ ເຊິ່ງກະໄປກ່ຽວກັບຮ່າງກາຍທັງສອງຢ່າງ. ມື້ນີ້ເຮົາກະເອົາຕໍ່ອະສຸພະສັນຍາກ່ອນເນາະ ຄ່ອຍເຊື່ອມໄປໂຕນັ້ນ ຖ້າຫາກວ່າໄປໄດ້. ຂໍອະນຸຍາດ ໃນຄອບຄົວເຮົາ ໃນຄອບຄົວກຸ່ມເຮົາ ພີ່ນ້ອງເຮົານີ້ວ່າ ຈະມີຜູ້ໃດພິຈາລະນາບໍ່? ຈະພິຈາລະນາເປັນຂໍ້ 3 ຕໍ່ບໍ່? ເຊີນເອື້ອຍເລີຍເຈົ້າ ເຫັນເອື້ອຍແມວເປີດໄມເຈົ້າ. ຂອບໃຈເອື້ອຍຫຼາຍໆເຈົ້າ ສາທຸເຈົ້າ. ເຈົ້າ ສາທຸຄ່ະນ້ອງເສັງ ໃນການອ່ານ ໃນການທົບທວນ ອັນສັນຍາ 10 ປະການນີ້ເນາະ ທີ່ເພິ່ນໄປໂປດ ທີ່ພະພຸດທະອົງ ອັນໄດ້ໃຫ້ພະອານົນອັນເຊີນໄປໂປດ ອັນທ່ານຄິລິມານົນທະ ອັນເຮົາກໍໄດ້ຟັງມາຈົນຮອດຂໍ້ 3 ແລ້ວນະເນາະ. ອັນກໍມີເລື່ອງ ໂອ້ຍ ລືມກາບທ່ານອາຈານເນາະ ເຮົາຕ້ອງຂໍອະໄພ ກາບທ່ານອາຈານທັງສອງ ແລ້ວກໍພີ່ໆນ້ອງໆທຸກທ່ານນີ້ລະ. ກະກ່ອນຊິພວກເຮົາຊິອັນໄປຕໍ່ອະທິນະວະສັນຍາ ອັນຂ້ານ້ອຍກໍມີໄດ້ໄປທົບທວນເນາະ ສິ່ງທີ່ໝູ່ເຮົາຮຽນມາ ແລ້ວກະໂດຍສະເພາະໃນເລື່ອງອະສຸພະສັນຍານີ້ ເພາະວ່າມັນກໍໄປສອດຄ່ອງກັບທັງຂໍ້ 1 ຂໍ້ 2 ມານັ້ນແຫຼະ. ອັນທີ່ນ້ອງພົງ ຫຼືວ່າພວກໝູ່ເຮົາກໍໄດ້ຖາມທ່ານອາຈານເນາະ ຫຼືວ່າທ່ານອາຈານເພິ່ນກໍມາຊ່ອຍ ອັນຊັກຖາມກັບນ້ອງພົງອີກເທື່ອໜຶ່ງໃນເລື່ອງຄວາມເປັນຮູບຫັ້ນນະ ວ່າຮູບມັນຮູ້ຫຍັງບໍ່ ຈັ່ງຊັ້ນນະ. ກໍເປັນເລື່ອງທີ່ນ້ອງພົງກໍໄດ້ບອກວ່າ ຮູບນະມັນບໍ່ໄດ້ຮູ້ຫຍັງດອກນະນະ ມັນກໍເປັນພຽງ ອັນສະພາບ ຮູບນີ້ຄືເປັນສະພາບທີ່ບໍ່ຮູ້ອີ່ຫຍັງ. ນ້ອງພົງກໍໄດ້ເອົາເຮົາມາທົບທວນ ອັນການເຮັດງານຂອງສະພາບທຳວ່າໃນ ອັນສະພາບນາມະທຳກັບຮູບປະທຳນະ ມັນຕ່າງກັນຈັ່ງໃດ ກໍເປັນເລື່ອງທີ່ເປັນບຸນທີ່ເຮົາໄດ້ຍິນລະ. ແຕ່ວ່າຂ້ານ້ອຍກໍໄດ້ມາລົມກັນກັບນ້ອງເສັງນຳເນາະ ຫຼືວ່າຫັ້ນກ່ອນເຂົ້າ ກໍເລີຍມາ ກໍນັ່ງທົບທວນໄປນຳວ່າ ເອ ອັນຜູ້ເພິ່ນງາມເພິ່ນຫຍັງຈັ່ງຊີ້ນະ ຫຼືໝູ່ເຮົາມີຊີວິດຢູ່ຈັ່ງຊີ້ຢູ່ນີ້ ແມ່ນຢູ່ ຮູບມັນກໍບໍ່ເປັນສິ່ງທີ່ງາມ ມັນບໍ່ຮູ້ຊ້ຳດອກວ່າມັນເປັນຫຍັງຫັ້ນນະ ໂຕະມັນກໍບໍ່ຮູ້ໂຕະ ຫຼືວ່າສຽງອີ່ຫຍັງກໍບໍ່ຮູ້ສຽງ ສີກໍບໍ່ຮູ້ຫຍັງຂອງລາວ. ແຕ່ວ່າໝູ່ເຮົາທີ່ເອົາມາໂຮມກັນຂັນຫ້ານີ້ ມາເປັນຮູບຂັນຫ້າຢູ່ ເປັນຫຍັງເຮົາຕ້ອງມາ ຍັງຕ້ອງຮັກສາມັນຫັ້ນນະ ຮູ້ຢູ່ເດ້ວ່າມັນກໍເປັນອະສຸພະຫັ້ນນະ ເປັນແນວບໍ່ງົດງາມ ເປັນຂະຫຍະ ເປັນຂອງບໍ່ທ່ຽງ ບໍ່ມີໂຕຕົນດ້ວຍຊ້ຳ. ແຕ່ວ່າເປັນຫຍັງເຮົາຈະຕ້ອງດຳລົງມັນຢູ່ ອັນຕ້ອງຄົງໄວ້ຢູ່ ກໍຕ້ອງຮັກສາຢູ່ ເໝັນກໍຕ້ອງໄປອາບນ້ຳ ອັນອາບນ້ຳແລ້ວກໍຍັງຕ້ອງທາແປ້ງ ທາຄຣີມ ແຕ່ງໜ້າແຕ່ງຕາໃຫ້ງົດງາມ ໃຫ້ອັນເປັນຕາເບິ່ງ. ຂ້ານ້ອຍກໍເລີຍມາທົບທວນວ່າ ເອົ້າ ຄັນຜູ້ເພິ່ນຊິພິຈາລະນາໄປອີກແບບໜຶ່ງຫັ້ນເນາະ ກໍຄືຊິສຸດໂຕ່ງວ່າ ເອົ້າ ເຮົາຊິໄປເຮັດຫຍັງຫັ້ນນະ ອັນ ອັນກໍປ່ອຍໄປທຳມະຊາດຈັ່ງຊີ້ສະລະ ຈັ່ງໃດມັນກໍເສື່ອມ ມັນກໍເປັນຂອງບໍ່ທ່ຽງ ມັນບໍ່ມີໂຕຕົນ ແລ້ວມັນກໍເປັນອັນຂອງບໍ່ງາມ ເປັນອະສຸພະເບິດຄູ່ສິ່ງຄູ່ຢ່າງ ຕັ້ງແຕ່ອັນຫົວຈະຫຼົດເທົ້າຊັ້ນນະ. ແຕ່ວ່າກໍຂ້ານ້ອຍມາຄິດອີກຮູບແບບໜຶ່ງ ເພາະວ່ານ້ອງເສັງເພິ່ນກໍໄປເວົ້າເນາະ ໂອ້ຍ ຄັນແມ່ນງາມກໍແຮງຊິຢາກໃຫ້ ກໍຊິງາມຢູ່ ກໍຊິແຕ່ງກາຍໃຫ້ງາມນີ້ລະ ຮັກສາໃຫ້ງາມ. ຂ້ານ້ອຍກໍເລີຍມາຄິດວ່າ ໂອ້ ຄັນເປັນແບບນັ້ນນີ້ ກໍມານັ່ງຄິດເນາະວ່າ ເພາະວ່າໃນລັກສະນະຊາດຂອງຈິດຂອງໝູ່ເຮົານີ້ ກໍຊິມີຊາດກຸສົນ ອະກຸສົນ ວິບາກ ແລ້ວກໍອັນກິລິຍາ. ແລ້ວບັດຕະນີ້ວ່າ ບັດເຮົາເຫັນນີ້ເນາະ ບາງເທື່ອເຮົາກໍໄປເຫັນ ອັນເຫັນແນວ ອັນໄດ້ຮັບກຸສົນວິບາກ ກໍຄືເຫັນແນວງາມຈັ່ງຊັ້ນນະ ອັນເຫັນຮັບອະກຸສົນວິບາກ ກໍຄືເປັນເຫັນແນວຂີ້ຮ້າຍ. ຂ້ານ້ອຍກໍເລີຍມາຄິດແບບຄົນບໍ່ຮູ້ນະເນາະ ກາບທ່ານອາຈານທັງສອງວ່າ ເອ ຄັນເປັນແບບນັ້ນນີ້ ເຮົາຊິພິຈາລະນາໄດ້ຈັ່ງໃດໃນການແຕ່ງໂຕຂອງເຮົາ ເພາະວ່າບາງເທື່ອໃນການແຕ່ງໂຕ ບາງເທື່ອກໍ ຂ້ານ້ອຍກໍພິຈາລະນາໄປນຳ ໂດຍສະເພາະຫຼັງຈາກທີ່ໄດ້ຟັງເລື່ອງອະສຸພະສັນຍາແລ້ວນີ້ລະ ເອົ້າ ບັດເຮົາລ້າງໜ້າລ້າງຕາເນາະ ກໍແຕ່ງໜ້າແຕ່ງຕາ ພໍໃຫ້ຄົນເບິ່ງໄດ້ຈັ່ງຊັ້ນນະ ບໍ່ແມ່ນວ່າເຮົາຍ່າງອອກໄປຈາກບ້ານແລ້ວ ໂອ້ຍ ເຫັນແລ້ວເຂົາແລ່ນໜີເຮົາ ເຂົາເຮັດໃຫ້ເຂົາຕົກໃຈຈັ່ງຊັ້ນນະ ກາຍເປັນວ່າເຮົາຊິໄປສ້າງເປັນເຮົາ ດ້ວຍຄວາມເປັນເຮົານີ້ ເຮົາກໍຊິໄປສ້າງໃຫ້ຜູ້ອື່ນເຂົາເຫັນເຮົາເປັນອະກຸສົນວິບາກຂອງເຂົາບໍ ຫຼືເປັນອະກຸສົນວິບາກ ຫຼືເປັນກຸສົນວິບາກຈັ່ງຊັ້ນນະ. ອັນນີ້ຂ້ານ້ອຍກໍເລີຍຂໍອະນຸຍາດຖາມ ມັນເປັນເລື່ອງຄິດແບບປະຫຼາດໆຢູ່ຫັ້ນນະ ກໍຄົງຊິຂໍຖາມທ່ານອາຈານໃນລັກສະນະແບບນີ້ ຂ້ານ້ອຍກໍບໍ່ຮູ້ວ່າ ອັນຂ້ານ້ອຍຊິຄິດວ່າຈັ່ງໃດ ຄືໝາຍເຖິງວ່າການແຕ່ງໂຕຂອງເຮົາມັນບໍ່ແມ່ນແຕ່ວ່າດຳລົງຢູ່ລະ ໃຫ້ມັນເປັນຖືກຕ້ອງຕາມບ້ານເມືອງເພິ່ນເປັນຊັ້ນນະ ໃຫ້ລຽບຮ້ອຍ ພໍດີພໍງາມ ຫຼືວ່າຄັນງາມກໍເພື່ອຜູ້ອື່ນຊະ ຈັ່ງຊັ້ນ ກໍເພື່ອໂຕເຮົານຳຫັ້ນລະ ກໍເພື່ອຜູ້ອື່ນຈັ່ງຊີ້ຫັ້ນນະ ເຂົາເຫັນ ມັນບໍ່ໄດ້ໄປ ອັນ ນອນຫຼັບຝັນຮ້າຍຈັ່ງຊັ້ນຫັ້ນນະ. ອັນນີ້ກໍບໍ່ຮູ້ວ່າຂ້ານ້ອຍຄິດມັນພິລຶກພິລັນບໍ່ຫັ້ນນະ ຂ້ານ້ອຍກາບຂໍຄວາມເມດຕາກະລຸນາຈາກທ່ານອາຈານເຈົ້າ. ໂອ້ຍ ດີຫຼາຍ ອະນຸໂມທະນານຳກັບອັນທ່ານນາງສາຄອນນະ. ຂ້ານ້ອຍຂໍອະນຸຍາດຖາມທ່ານນາງສາຄອນແດ່ ອັນ ຢູ່ເຮືອນເຮົາອະ ຢູ່ເຮືອນເຮົາອະ ໃນຫ້ອງເຮົາອະ ດຽວກໍມີອັນຂີ້ຝຸ່ນ ມີຂອງສົກກະປົກ ມີຂະຫຍະເຂົ້າມາໃນຫ້ອງນອນເຮົາ ເຮົາຊິເຮັດຈັ່ງໃດ? ມັນສົກກະປົກບໍ່? ກໍສົກກະປົກຂ້ານ້ອຍ ກໍຕ້ອງທຳຄວາມສະອາດຂ້ານ້ອຍ. ບໍ່ ຄັນວ່າເຮົາອັນວ່າມັນ ໂອ້ຍ ມັນສົກກະປົກກໍເປັນເລື່ອງທຳມະດາຂອງມັນເນາະ ເຮົາກໍປ່ອຍມັນໄວ້ຈັ່ງຊັ້ນແຫຼະ ຊ່າງມັນ ເພາະວ່າຄັນເຮົາເຮັດຄວາມສະອາດ ດຽວມື້ອື່ນມັນກໍສົກກະປົກອີກນະ ເຮົາກໍບໍ່ເຮັດແລ້ວ ຈັ່ງຊີ້ຖືກຕ້ອງບໍ່ນໍ? ມັນກໍບໍ່ຖືກຂ້ານ້ອຍ ມັນກໍບໍ່ຖືກ ນີ້ລະຂ້ານ້ອຍ ມັນເປັນຄຳຖາມຢູ່ຂ້ານ້ອຍ. ອັນນີ້ກໍຄືວ່າເຮົາຮູ້ວ່າມັນສົກກະປົກ ຮູ້ວ່າສົກກະປົກແລ້ວ ເຮົາກໍປ່ອຍມັນໄປຕາມຍະຖາກຳ ຕາມທີ່ອັນທ່ານນາງສາຄອນເພິ່ນອັນປາລົບ ຄືເພິ່ນເວົ້າມື້ກີ້ນີ້ນະ ຫ້ວຍ ມັນບໍ່ງາມໂຕນີ້ ມັນສົກກະປົກໂຕນີ້ ຊັ້ນເຮົາຊິເຮັດໄປເຮັດຫຍັງ ເຮົາກໍປ່ອຍໄປຕາມຍະຖາກຳມັນນັ້ນແຫຼະ ຫ້ອງເຮົາກໍຊ່າງມັນຕິ ເຮົາກໍປ່ອຍມັນຮົກໄປຫັ້ນແຫຼະ ຂີ້ຝຸ່ນເຂົ້າມາກໍດຽວມັນກໍເຂົ້າມາອີກ ເຮົາກໍປ່ອຍໄປຈັ່ງຊັ້ນ ຫຼືວ່າອັນເຮົາບໍ່ເຮັດຈັ່ງຊັ້ນ ເຮົາກໍເຮັດຄວາມສະອາດ ເຮັດຄວາມສະອາດ ເພາະວ່າເຮົາຮູ້ວ່າມັນສົກກະປົກ ແມ່ນບໍ່? ຂ້ານ້ອຍ. ບັດທີນີ້ເຮົາເຮັດຄວາມສະອາດແລ້ວມັນກໍງາມ ມັນກໍງາມ ເຮົາຢູ່ກໍສະບາຍ ບັດທີນີ້ອັນ ຄັນເປັນຈັ່ງຊັ້ນແລ້ວນີ້ ເຮົາກໍຕິດໃນຄວາມງາມອັນນັ້ນ ນັ່ງເຝົ້ານັ່ງແຫນຢູ່ຫັ້ນລະ ຝຸ່ນເຂົ້າມາແດ່ໜ້ອຍໜຶ່ງກໍປັດອອກ ຖູຢູ່ຫັ້ນລະ ເບິດມື້ເບິດເວັນບໍ່ເຮັດຫຍັງ ເພາະວ່າເຮົາຕ້ອງການອັນຂະຈັດຄວາມອັນສົກກະປົກເດ້ ຄວາມສົກກະປົກເຮົາຂະຈັດອອກໄປແລ້ວ ມັນກໍສະອາດ ມັນກໍງາມຫູງາມຕາ ກໍນັ່ງກໍສຳບາຍ ຫຼຽວເບິ່ງກໍສຳບາຍ ນອນກໍໄດ້ ເຮົາກໍນັ່ງເຝົ້າຢູ່ຫັ້ນແຫຼະ ອັນນີ້ຖືກຕ້ອງບໍ່? ອັນນີ້ກໍບໍ່ຖືກຕ້ອງແລ້ວຂ້ານ້ອຍ. ເຮົາຄວນຊິເຮັດຈັ່ງໃດບາດນີ້ຈັ່ງຊິຖືກຕ້ອງ? ກໍຕ້ອງໄດ້ເຮັດທຳຄວາມສະອາດອອກຕາມສົມຄວນຂ້ານ້ອຍ ແຕ່ວ່າກໍຄົງຊິບໍ່ແມ່ນວ່າຊິໄປນັ່ງອັນປັດຝຸ່ນຢູ່ຫັ້ນເບິດມື້ຈັ່ງຊັ້ນ ອັນນັ້ນກໍຄືຊິອັນໂພດໄປແລ້ວຂ້ານ້ອຍແບບນັ້ນ. ອັນນັ້ນກໍເປັນໂມຫະ ເພາະວ່າເຮົາຕິດຂ້ອງໃນຄວາມງາມຄວາມສະອາດເດ້ ກໍເປັນໂມຫະ ກໍນັ່ງເຝົ້າເບິດມື້ຫັ້ນແຫຼະ ນັ່ງເຝົ້າຕັ້ງແຕ່ເຊົ້າຮອດຄ່ຳ ຍາມມື້ແລງມາກໍເຝົ້າຢູ່ຫັ້ນແຫຼະ ປັດຢູ່ຫັ້ນລະ ກວາດຢູ່ຫັ້ນລະ ອັນເປັນທຸກບໍ່ລະ ທີ່ທ່ານນັ່ງເຝົ້າເຮັດຄວາມສະອາດຢູ່ຕະຫຼອດ ຫຼືວ່າອັນທ່ານບໍ່ເຮັດຄວາມສະອາດ ທ່ານກໍປ່ອຍໄປຕາມຍະຖາກຳ ເອົາ ມັນຊິຮົກກໍຊ່າງມັນ ເຮັດແລ້ວມັນກໍຄືເກົ່າ ດຽວມັນກໍສົກກະປົກອີກ ເຮົາກໍປ່ອຍໄປຕາມຍະຖາກຳ ອັນນັ້ນກໍເປັນໂມຫະຄືກັນ ເປັນຄວາມບໍ່ຮູ້ຕາມຄວາມເປັນຈິງ ເຮົາກໍເລີຍທຸກຕັ້ງແຕ່ນຳເນີ້ຍ ນຳຄວາມສະອາດ ຄວາມບໍ່ສະອາດນີ້ ແຕ່ໃນຄວາມເປັນເຮົານີ້ ເຝົ້າຢູ່ຫັ້ນແຫຼະ ຫຼືວ່າຊັ້ນກໍຢູ່ກັບມັນຫັ້ນແຫຼະ ບໍ່ເຮັດໃຫ້ມັນສະອາດເລີຍ ບໍ່ຮູ້ວ່າສົກກະປົກ ບັດທີນີ້ເຮົາເຂົ້າໄປ ເຮົາກໍ ໂອ້ຍ ບໍ່ເປັນຕາຢູ່ເວີຍ ຄຽດ ສົກກະປົກຫຼາຍ ບໍ່ພໍອົກພໍໃຈ. ອັນບໍ່ພໍອົກພໍໃຈນີ້ເປັນສິ່ງທີ່ດີບໍ່? ກໍເປັນສິ່ງບໍ່ດີຂ້ານ້ອຍ. ກໍເຜົາໃຈເຮົາເນາະ ແມ່ນບໍ່? ແມ່ນຂ້ານ້ອຍ. ບັດນີ້ເຮົາຄວນໄດ້ເຮັດຈັ່ງໃດ? ຈັ່ງໃດເຮົາກໍຕ້ອງຢູ່ຫ້ອງນີ້ແຫຼະ ຕ້ອງນອນຢູ່ໃນບ້ານເຮົານີ້ແຫຼະ ໃນຫ້ອງເຮົານີ້ແຫຼະ. ເຮົາຄວນໄດ້ເຮັດຈັ່ງໃດ ຈັ່ງຊິບໍ່ທຸກ? ເຮົາກໍຮູ້ຕາມຄວາມເປັນຈິງແມ່ນບໍ່? ແມ່ນ. ວ່າຄວນເຮັດຈັ່ງໃດ? ບັດນີ້ອັນທີ່ຂ້ານ້ອຍປຽບທຽບໃຫ້ຟັງມື້ກີ້ນີ້ ອັນນັ້ນເປັນພຽງແຕ່ຫ້ອງເດ້ ຫ້ອງທີ່ມັນສົກກະປົກ ເຮົາກໍເບິ່ງຕະຫຼອດຕັ້ງແຕ່ເຊົ້າພຸ້ນເດ້ ຕື່ນຂຶ້ນມາກໍກວາດແລ້ວ ຖູແລ້ວ ຖູແລ້ວ ຖູອີກຢູ່ຫັ້ນແຫຼະ. ດຽວອັນນັ້ນມາຖູ ອັນນີ້ມາຖູ ມັນບໍ່ງາມກໍເອົາຜ້າອັນນັ້ນມາຂຶງໝ່ອງນັ້ນ ຂຶງໝ່ອງນີ້ ເອົາອັນນັ້ນມາແຕ້ມໝ່ອງນັ້ນ ແຕ້ມໝ່ອງນີ້ ໃຫ້ມັນງາມ ໃຫ້ມັນສວຍ ເບິດມື້ເບິດເວັນເດ້. ຄັນແມ່ນເຮັດຈັ່ງຊັ້ນເບິດມື້ເບິດເວັນນີ້ ກໍຍັງບໍ່ທໍ່ເຮົາ ທີ່ເຮົາຕິດຂ້ອງໃນໂຕຂອງເຮົາເດ້. ຕັ້ງແຕ່ເຮົາຕື່ນຂຶ້ນມາພຸ້ນນະ ຕື່ນຂຶ້ນມານີ້ ບໍ່ຕ້ອງເວົ້າວ່າມັນງາມຫຼືບໍ່ງາມ ມັນສະອາດຫຼືບໍ່ສະອາດ ເຮົາຜ່ານໄປເລີຍ ກໍຕິດຂ້ອງໃນຄວາມເປັນເຮົານີ້ແຫຼະ ໃນຄວາມສວຍຄວາມງາມນີ້ແຫຼະ. ງາມຫຼືບໍ່ງາມກໍບໍ່ຮູ້ແຫຼະ ແຕ່ວ່າເຮົາວ່າງາມກໍແລ້ວກັນ. ໃຈເຮົາກໍມັກໃນໂຕເຮົານີ້ແຫຼະ ແລ້ວກໍວຸ່ນວາຍໃນໂຕເຮົານີ້ແຫຼະ ເທິງແຕ່ງເນື້ອແຕ່ງໂຕ ແຕ່ງໜ້າແຕ່ງທາແປ້ງ ເອົາຜູ້ຊາຍກໍອັນນັ້ນມາທາມາເທີ ຕາມຕົນຕາມໂຕ ເອົາ ເສື້ອຜ້າໜ້າແພກະ ຊຸດນັ້ນຊຸດນີ້ຊຸດນັ້ນ ເບິ່ງແຍງເບິດມື້ເບິດເວັນຕົວະ. ກິນເຂົ້າກິນນ້ຳກະເລືອກມັນດີໆ ໃຫ້ຮ່າງກາຍເຮົານີ້ແຫຼະ ໃຫ້ມັນສວຍມັນງາມເດ້. ເພາະວ່າເຮົາຕິດຂ້ອງ ຄວາມຕິດຂ້ອງໃນຄວາມເປັນໂຕຕົນຂອງເຮົານີ້ຮັກຫຼາຍ ຈາກຜິວໜັງຈົດກະດູກພຸ້ນແຫຼະ ຢູ່ໃນໃຈຂອງເຮົາກໍດ້ວຍຄວາມເປັນເຮົາຕະຫຼອດເດ້. ນັ່ງເບິດມື້ກໍຄິດແຕ່ດ້ວຍຄວາມເປັນເຮົານັ້ນແຫຼະ ຂອງເຮົາ ໂຕຕົນຂອງເຮົາ ຮັກໃນໂຕນີ້ແຫຼະ ນີ້ເປັນຈັ່ງຊີ້. ກໍສ່ຳວ່າອັນເຮົານັ່ງເຝົ້າ ນັ່ງເຝົ້າຫ້ອງເຮົາ ບໍ່ໄປໃສ ຕົກແຕ່ງຢູ່ຫັ້ນລະ ເຮັດສະອາດຢູ່ຫັ້ນລະ. ອັນນີ້ກໍເປັນໂທດ ຄືວ່າເຮົາກໍຫຼົງໄຫຼມົວເມົາຢູ່ກັບຄວາມຕິດຂ້ອງໃນໂຕເຮົາ ເອີ້ນວ່າເປັນໂລພະ. ກະທຳມາຫາກິນນັ້ນນີ້ທັງຫຼາຍທັງປວງນັ້ນກະເພື່ອຫຍັງ? ກະເພື່ອທີ່ຮ່າງກາຍເຮົານີ້ແຫຼະ ຮ່າງກາຍເຮົາ ພວກເຮົາຕິດຂ້ອງນີ້ແຫຼະ ກະພໍຊື້ເສື້ອຜ້າ ຊື້ເສື້ອຊື້ຜ້າງາມໆແດ່ ອາຫານການກິນສົມບູນ ປັດໄຈສີ່ສົມບູນນີ້ແຫຼະ ກະເພື່ອນີ້ແຫຼະ ເພື່ອຄວາມງາມຂອງຮ່າງກາຍເຮົານີ້ແຫຼະ. ອັນນັ້ນກະຕິດຫຼາຍກວ່າເຮົາໄປນັ່ງເຝົ້າຫ້ອງ ອັນເຮັດສະອາດເບິດມື້ເບິດເວັນເດ້. ບັດທີນີ້ອີກອັນໜຶ່ງກະປ່ອຍໄປຕາມຍະຖາກຳ ມັນເປັນຈັ່ງຊີ້ກໍປ່ອຍໄປຕາມຍະຖາກຳ ເຮົາກໍຢູ່ນຳຄວາມສົກກະປົກຫັ້ນແຫຼະ. ອັນໂທດທັງຫຼາຍກໍເກີດຂຶ້ນໃນໃຈເຮົານັ້ນແຫຼະ ຄວາມບໍ່ພໍໃຈ ຄວາມຫງຸດຫງິດ ຄວາມບໍ່ສຳບາຍໃຈກໍເກີດຂຶ້ນ. ອັນທັງສອງຢ່າງນີ້ກໍເພາະບໍ່ຮູ້ຕາມຄວາມເປັນຈິງ ແຕ່ວ່າພະພຸດທະເຈົ້າເພິ່ນສະແດງຄວາມເປັນຈິງໃຫ້ຮູ້ ໃຫ້ຮູ້ແລ້ວກໍບໍ່ແມ່ນວ່າໃຫ້ລັງກຽດ ໃຫ້ຮູ້ແລ້ວກໍບໍ່ແມ່ນວ່າໃຫ້ຕິດຂ້ອງ ໃຫ້ຮູ້ແລ້ວກໍໃຫ້ເຮັດຕາມສົມຄວນ. ຕາມສົມຄວນກໍຄືວ່າ ຮູ້ວ່າມັນບໍ່ສະອາດ ຂອງບໍ່ສະອາດເຂົ້າມາໃນບ້ານ ໃນຮົ້ວ ໃນຫ້ອງນອນເຮົາ ກະປັດກວາດອອກໄປ. ມື້ອື່ນມາອີກ ເຮົາກໍປັດກວາດອອກໄປ ເຮົາກໍຮູ້ຕາມຄວາມເປັນຈິງ ຮູ້ຕາມຄວາມເປັນຈິງ ຄືເຂົ້າໃຈຕາມຄວາມເປັນຈິງນັ້ນແຫຼະ. ເພິ່ນວ່າເປັນທາງທີ່ບໍ່ນຳມາເຊິ່ງຄວາມທຸກ ບໍ່ໄດ້ນຳມາເຊິ່ງຄວາມຕິດຂ້ອງ ບໍ່ໄດ້ນຳມາເຊິ່ງອັນໂທສະ ຄວາມບໍ່ພໍໃຈ ບໍ່ໄດ້ນຳມາເຊິ່ງຄວາມບໍ່ຮູ້ຕາມຄວາມເປັນຈິງ ແຕ່ວ່າຮູ້ຕາມຄວາມເປັນຈິງ. ອັນທີ່ບໍ່ຮູ້ຕາມຄວາມເປັນຈິງ ເກີດກັບຄວາມຕິດຂ້ອງໃນຕົວຕົນຂອງເຮົານີ້ແຫຼະ ມັນເປັນຄວາມສວຍຄວາມງາມ ກະມີຄວາມບໍ່ຮູ້ເກີດນຳ. ອັນປ່ອຍໄປຕາມຍະຖາກຳ ກໍບໍ່ພໍອົກພໍໃຈລະ ກໍມີຄວາມບໍ່ຮູ້ເກີດນຳ. ແຕ່ວ່າເພິ່ນສອນໃຫ້ຮູ້ຕາມຄວາມເປັນຈິງວ່າບໍ່ງາມ. ຄວາມເຂົ້າໃຈ ຄວາມເຂົ້າໃຈນີ້ ເອີ້ນວ່າເປັນປັນຍາເກີດຂຶ້ນນີ້ ເປັນທາງສາຍກາງເດ້ ບໍ່ອຽງໄປໃນທາງໂລພະຕິດຂ້ອງ ບໍ່ອຽງໄປທາງໂທສະ ເພາະຮູ້ຕາມຄວາມເປັນຈິງ. ເຮົາກໍຢູ່ກັບກາຍອັນນີ້ແຫຼະ ບໍ່ໄດ້ຢູ່ໃນຄວາມເປັນທຸກ ກໍເບິ່ງແຍງໄປ ຮັກສາກາຍ ຮັກສາຈິດໄປ ກໍໄດ້ອົບຮົມສິ່ງທີ່ເປັນຄວາມເຂົ້າໃຈຖືກ ຄວາມເຫັນຖືກຕາມຄວາມເປັນຈິງ ເອີ້ນວ່າເປັນປັນຍາ ຄືຄວາມເຂົ້າໃຈ. ອັນນີ້ກໍເປັນຈິດທີ່ດີງາມເດ້ ເປັນທາງສາຍກາງ ເປັນການລະຄາຍການຍຶດໝັ້ນຖືໝັ້ນ ໃຫ້ຮູ້ຕາມຄວາມເປັນຈິງ. ເພາະວ່າປັນຍາເກີດຂຶ້ນນັ້ນ ເພິ່ນເອີ້ນວ່າເປັນອັນ ສິ່ງທີ່ເກີດກັບຈິດ ທີ່ເຮັດໃຫ້ຈິດດີງາມ ເກີດຄວາມເຂົ້າໃຈ ແລ້ວກໍມີອັນສິ່ງທີ່ເກີດກັບຈິດອີກ 19 ຢ່າງພຸ້ນເດ້ ມາປະສົມຢູ່ໃນຫັ້ນ ມີເທິງສັດທາ ມີເທິງສະຕິລະລຶກເປັນໄປໃນສ່ວນກຸສົນ ໃນສ່ວນທີ່ຖືກຕ້ອງ ມີຄວາມລັງກຽດບາບ ມີຄວາມລະອາຍຕໍ່ບາບ ມີຄວາມບໍ່ຕິດຂ້ອງ ຄືອະໂລພະ ລ້ວກໍມີເມດຕາເກີດຂຶ້ນ ພ້ອມປະສົມກັນໄປຫັ້ນນະ 19 ຢ່າງ. ອັນນັ້ນກໍເຮັດໃຫ້ຈິດທີ່ດີງາມມີກຳລັງຂຶ້ນ ແລ້ວເຮົາກໍຢູ່ກັບກາຍທີ່ມັນບໍ່ສະອາດນີ້ແຫຼະ ກໍດູແລມັນ ໃຫ້ມັນພໍເບິ່ງໄດ້ ຮູ້ວ່າບໍ່ສະອາດ ຄືຫ້ອງເຮົາຫັ້ນແຫຼະ ຫ້ອງເຮົາບໍ່ສະອາດ ເຮົາກະ ອັນໃດສົກກະປົກ ເຮົາກະຂະຈັດປັດເປົ່າອອກໄປ ເຮັດໃຫ້ສະອາດນະ. ມື້ອື່ນມັນບໍ່ສະອາດອີກ ເຮົາກະຈັດແຈງໃຫ້ມັນສະອາດ ກະຢູ່ດ້ວຍຄວາມເຂົ້າໃຈຖືກ ຄວາມເຫັນຖືກ ຈິດເຮົາກະບໍ່ຕິດຂ້ອງໃນຄວາມສວຍຄວາມງາມ ຈິດເຮົາກະບໍ່ໃຈຮ້າຍ ເພາະຄວາມບໍ່ພໍໃຈໃນຄວາມສົກກະປົກ. ອັນນີ້ແຫຼະກະເປັນທາງສາຍກາງທີ່ນຳໄປສູ່ຄວາມເຂົ້າໃຈຖືກ ຄວາມເຫັນຖືກ ທີ່ລະຄາຍການບໍ່ຮູ້ຕາມຄວາມເປັນຈິງ ທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າມັນສວຍມັນງາມ ມັນເປັນເຮົາຂອງເຮົາ ຕົວຕົນຂອງເຮົາ ເປັນຂອງຜູ້ນັ້ນຜູ້ນີ້ ເປັນຕົວຕົນຂອງຜູ້ນັ້ນຜູ້ນີ້ ເປັນຜູ້ນັ້ນຜູ້ນີ້ ເປັນຄົນສວຍຄົນງາມນັ້ນນີ້. ເຮົາກໍຮູ້ຕາມຄວາມເປັນຈິງ ເຮົາກໍລະຄາຍຄວາມບໍ່ຮູ້ ລະຄາຍຄວາມຕິດຂ້ອງໄດ້ຕາມລຳດັບ. ຄວາມເຫັນຜິດທີ່ເຮົາເຄີຍຍຶດໝັ້ນຖືໝັ້ນຢູ່ນັ້ນ ວ່າເປັນຂອງສວຍຂອງງາມ ເປັນເຮົາຂອງເຮົາ ຕົວຕົນຂອງເຮົາ ຮູບອັນນັ້ນກະງາມ ອັນນັ້ນກະສວຍ ທີ່ເຮົາມັກ ເຮົາຕິດ ເຮົາຂ້ອງອັນນັ້ນ ເພາະເຮົາບໍ່ຮູ້ຕາມຄວາມເປັນຈິງ. ຄັນເຮົາຮູ້ຕາມຄວາມເປັນຈິງວ່າ ໂອ້ ມັນບໍ່ສວຍບໍ່ງາມຕົວນີ້ ອັນຄວາມບໍ່ສວຍບໍ່ງາມນັ້ນເຮົາບໍ່ມັກ ຄວາມສວຍຄວາມງາມເຮົາມັກ ອັນນີ້ເປັນພາຍນອກ. ບັດທີນີ້ຄວາມມັກຫຼືບໍ່ມັກ ມັນບໍ່ໄດ້ຢູ່ໝ່ອງອັນຮູບເດ້ ເພາະວ່າຮູບບໍ່ຮູ້ອີ່ຫຍັງ ຮູບມັນກໍເປັນຮູບ ບໍ່ຮູ້ຫຍັງເລີຍ ບໍ່ຮູ້ວ່າງາມບໍ່ງາມ ບໍ່ຮູ້ວ່າເປັນຂອງຜູ້ໃດ ຜູ້ຊາຍຜູ້ຍິງ ບໍ່ຮູ້ເລີຍ. ສິ່ງທີ່ມັນເປັນກໍຄືມັນເກີດຂຶ້ນ ປ່ຽນໄປ ແລ້ວກໍດັບ ບໍ່ຊ່ອນບ່ອນໃຈນຳຜູ້ໃດ. ແຕ່ວ່າອັນສິ່ງທີ່ໄປຕິດໄປຂ້ອງໄປມັກນັ້ນນີ້ ມັນຂຶ້ນຢູ່ໃນໃຈ ເອີ້ນວ່າສິ່ງທີ່ເກີດກັບໃຈ ກໍຄືໂລພະນັ້ນແຫຼະ ຄວາມຕິດຂ້ອງ ໄປຖືກໃຈວ່າ ເອີ ງາມ ວ່າຊັ້ນ ເພິ່ນວ່າຊັ້ນ ເອີ ຜູ້ສາວນີ້ງາມ ງາມເນາະ ມັກ ກໍຢາກໄດ້. ແຕ່ວ່າຮູບອັນນັ້ນ ມັນບໍ່ຮູ້ເລື່ອງຫຍັງກັບເຮົາເດ້ ຄືວ່າອັນຜູ້ນີ້ ໂອ້ຍ ຂີ້ຮ້າຍເວີຍ ຊັງ ບໍ່ມັກ ຮູບອັນນັ້ນກໍບໍ່ຮູ້ຫຍັງ. ແຕ່ວ່າອັນຮັກບໍ່ຮັກນີ້ ມັນກໍເກີດຂຶ້ນໃນໃຈ ເພິ່ນວ່າເຈຕະສິກ ເປັນໂລພະ ຕິດຂ້ອງ ບໍ່ຖືກໃຈກໍເປັນໂທສະ ກໍມີຄວາມບໍ່ຮູ້ນັ້ນແຫຼະ ບໍ່ຮູ້ວ່າມັນບໍ່ສວຍບໍ່ງາມດອກ ເກີດນຳກັບໂລພະ ຕິດຂ້ອງ ສະເໜ່ຫາອາໄລຢາກໄດ້ ຫຼືໂທສະ ຄວາມລັງກຽດ ຄວາມບໍ່ພໍອົກພໍໃຈ ກໍມີໂມຫະ ຄວາມບໍ່ຮູ້ນັ້ນແຫຼະ ເກີດນຳ ມັນເກີດກັບຈິດ ມັນບໍ່ໄດ້ຢູ່ນຳຮູບທາງນອກ ບໍ່ໄດ້ຢູ່ນຳໂຕເຮົາເດ້ ແຕ່ວ່າມັນຢູ່ໃນຈິດ ເປັນສິ່ງທີ່ເກີດກັບຈິດ. ຈິດກະບໍ່ມີໂຕຕົນເດ້ ສິ່ງທີ່ເກີດກັບຈິດ ໂລພະກໍດີ ໂທສະກໍດີ ໂມຫະກໍດີ ກໍບໍ່ມີໂຕຕົນເດ້ ມັນປະກອບກັນເກີດຂຶ້ນແລ້ວມັນກໍດັບ ດັບແລ້ວກໍບໍ່ເຫຼືອຢູ່ ບໍ່ເຫຼືອຢູ່ແລ້ວເປັນອີ່ຫຍັງ? ກໍເປັນຄວາມວ່າງເປົ່າ ເປັນອະນັດຕາ. ພະພຸດທະເຈົ້າເພິ່ນນັ້ນມີພະປະສົງໃຫ້ເຮົາເຂົ້າໃຈຄວາມຈິງ ກະລະຄາຍການຍຶດໝັ້ນຖືໝັ້ນຢູ່ໃນໃຈເຮົານີ້ ໃຫ້ຮູ້ວ່າໃຈເຮົາກໍບໍ່ແມ່ນຂອງເຮົາດອກ ເພາະເກີດຂຶ້ນແລ້ວກໍດັບ. ສິ່ງທີ່ເກີດກັບໃຈ ຮັກກໍດີ ຊັງກໍດີ ກໍບໍ່ແມ່ນເຮົາດອກ ເປັນເຈຕະສິກ ເກີດກັບຈິດ. ຄຳວ່າເຈຕະສິກ ແປວ່າສິ່ງເກີດກັບຈິດ ທັງຈິດທັງເຈຕະສິກເກີດຂຶ້ນພ້ອມກັນ ແລ້ວກໍດັບພ້ອມກັນ ຫົວອາລົມດຽວກັນ ມີໝ່ອງເກີດຄືກັນ ມີໝ່ອງເກີດອັນດຽວກັນ ພໍເກີດຂຶ້ນແລ້ວກໍດັບໄປ. ຈິດກໍບໍ່ມີໂຕຕົນ ເຈຕະສິກກໍບໍ່ມີໂຕຕົນ. ຮູ້ຕາມຄວາມເປັນຈິງຈັ່ງຊີ້ ກໍຊິລະຄາຍການຍຶດໝັ້ນຖືໝັ້ນວ່າກາຍນີ້ເປັນໂຕຕົນຂອງເຮົາໄດ້ ຕາມລຳດັບ ຕາມລຳດັບເດ້ ຈົນມີຄວາມເຫັນຖືກຕ້ອງຊັດແຈ້ງ ບໍ່ສົງໄສອີກແລ້ວ ຮູ້ວ່າກາຍນີ້ເປັນທຳມະ ບໍ່ແມ່ນໂຕຕົນຂອງເຮົາ ບໍ່ແມ່ນໂຕຕົນຂອງຜູ້ໃດ. ອັນນີ້ກະເພິ່ນວ່າບັນລຸຄວາມເປັນພະໂສດາບັນເດ້ ກໍບໍ່ຕ້ອງໄປເກີດໃນອະບາຍອີກ ປິດປະຕູອະບາຍໄດ້ແໜ້ນຕິ່ງໆ ບໍ່ໄປເກີດໃນອະບາຍ ເກີດໃນສຸຄະຕິເທົ່ານັ້ນ. ເກີດອີກກໍບໍ່ເກີນເຈັດຊາດ ກໍບັນລຸຄວາມເປັນພະອະລະຫັນ ຫຼືບໍ່ເກີນສາມຊາດ ກໍບັນລຸຄວາມເປັນພະອະລະຫັນ ຫຼືເກີດຊາດໜຶ່ງ ຊາດດຽວ ບັນລຸຄວາມເປັນພະອະລະຫັນ. ອັນນີ້ທາງນີ້ແຫຼະ ພະພຸດທະເຈົ້າເພິ່ນມີພະມະຫາກະລຸນາ ເພິ່ນກະສະແດງໃຫ້ພວກເຮົາໄດ້ເຂົ້າໃຈເດ້ ບໍ່ແມ່ນວ່າໃຫ້ພວກເຮົາຮູ້ແລ້ວກະ ໂອ້ ຊັງຮູບນີ້ ອັນນີ້ບໍ່ແມ່ນ ຫຼືວ່າ ໂອ້ ເຮົາປ່ອຍໄປຕາມຍະຖາກຳ ໂອ້ ບໍ່ແມ່ນ ຫຼືວ່າເຮົາ ໂອ້ ມັນບໍ່ສວຍບໍ່ງາມ ເຮົາກໍເອຕິດຢູ່ຫັ້ນ ແລ້ວກໍສ່ຳວ່າມັນເນາະ ນັ່ງເຝົ້ານອນເຝົ້າຫ້ອງ ເຮັດຄວາມສະອາດເບິດມື້ ບໍ່ເປັນບໍ່ເຮັດອີ່ຫຍັງ ອ້າວ ແຮ່ງຕິດຂ້ອງໜັກເຂົ້າໄປອີກ ກໍບໍ່ແມ່ນແນວນັ້ນນະ. ກະໂດຍປະມານນີ້ແຫຼະ ກໍຄືຊິພໍອັນສະຫຼຸບໄດ້ເນາະ ທ່ານນາງສາຄອນ ຫຼືວ່າຈັ່ງໃດ? ຂ້ານ້ອຍໄດ້ກາບຂອບພະຄຸນ ແລະ ອະນຸໂມທະນາ ສາທຸກັບທ່ານອາຈານຫຼາຍໆ. ກໍໄດ້ຊັດເຈນຂຶ້ນຂະໜ້ອຍ ຄືກໍໝາຍເຖິງວ່າເຮົາກໍຕ້ອງມີຄວາມຖືສາຍກາງຫັ້ນເນາະ ແລ້ວກໍພິຈາລະນາເຖິງຄວາມເປັນຈິງຂອງມັນ. ເພາະວ່າຂະນ້ອຍຍົກເລື່ອງນີ້ຂຶ້ນມາ ເພາະວ່າເຄີຍເຈີກັບໂຕເຈົ້າຂອງຫັ້ນນະ ເພາະວ່າທີ່ຈິງໆ ໄດ້ຕົ້ນເຫດທີ່ມາສຶກສາພະທຳຫຼາຍປີມາແລ້ວນີ້ ກໍຍ້ອນເລື່ອງແບບນີ້ຂະນ້ອຍ ຄືຄົນລອບຂ້າງຂະນ້ອຍນີ້ກໍຊິເປັນໃນລັກສະນະຄ້າຍໆແບບນັ້ນ ເໝືອນວ່າເຂົາສຶກສາມາ ແຕ່ວ່າກໍໄປໃນລັກສະນະແບບສຸດໂຕ່ງຂະນ້ອຍ ໃນຄວາມຄິດຂອງຂະນ້ອຍຕອນນີ້ ຄືລາວບໍ່ໄດ້ໄປເຂົ້າໃຈ ແລະ ພິຈາລະນາໃນຄວາມເປັນກາງ ໃນຄວາມເປັນພໍດີ. ເພາະວ່າບາງເທື່ອຄືເລື່ອງບ້ານເຮືອນ ພະອາຈານເວົ້າກໍຄືວ່າເຮົາກໍເຮັດໄປຕາມໜ້າທີ່ເຮົາມີຢູ່ ບ້ານເຮືອນກໍຄືເປັນທາງນອກ ແຕ່ວ່າມັນກໍໝາຍເຖິງ ກໍຄືຄັນບ້ານເຮືອນກໍຄືບ້ານເຮືອນໃນຮ່າງກາຍຂອງເຮົານຳ ທີ່ອາຈານຍົກຕົວຢ່າງນີ້ກໍເປັນສິ່ງທີ່ງົດງາມຫຼາຍ ປຽບທຽບໃຫ້ເຮົາໄດ້ເຂົ້າໃຈ. ເພິ່ນກໍຊິແບບວ່າແຕ່ກ່ອນ ເພິ່ນກໍຊິບໍ່ເຮັດຫຍັງກັນຈັ່ງຊັ້ນນະ ອັນນີ້ຂະນ້ອຍຮູ້ຈັກກັນ ຄົນໃກ້ຊິດ ພີ່ນ້ອງປ້ອງປາຍ ເພິ່ນກໍວ່າເພິ່ນເຂົ້າໃຈທຳມະ ເພິ່ນກໍບໍ່ຕ້ອງ ບໍ່ເຮັດຫຍັງວ່າຊັ້ນ ເຮືອນຮົກ ຂະນ້ອຍໄປ ເອົາ ມັນຄືເປັນຈັ່ງຊັ້ນ ຊິໄປກວາດກໍຢ້ານໄປຊູນແມງໄມ້ຕາຍ ຈັ່ງຊັ້ນນະ ຂະນ້ອຍ ເອົ້າ ຂະນ້ອຍ ເອົ້າ ຄືເປັນຈັ່ງຊັ້ນ ລົດເອົາໄປເອົາມາ ລົດຊິບໍ່ມີໝ່ອງຢູ່ ຄືໝາຍເຖິງວ່າມັນເປັນ ເຮົາລົດມາມອງເດ້ ເອົ້າ ມັນຄືເປັນຈັ່ງຊັ້ນ ແມ່ນບໍ່ເນາະ ເອົ້າ ພະພຸດທະເຈົ້າເພິ່ນສອນບໍ່ໃຫ້ໄປມຸສາວາງອຸເບກຂາ ໄປກັນໃຫຍ່ ກໍເລີຍວ່າ ໂອ້ຍ ມັນບໍ່ແມ່ນແລ້ວ ຂະນ້ອຍວ່າພະພຸດທະເຈົ້າເພິ່ນຊິໄປສອນຈັ່ງຊັ້ນໄດ້ຈັ່ງໃດ ໃຫ້ໝູ່ເຮົາເກີດສະພາບແບບນີ້ ເພາະວ່າຄືອາຈານທີ່ເວົ້າເຖິງວ່າ ພໍເຫັນແລ້ວເຮົາເກີດ ຄົນເຂົ້າໄປ ຫຼືແມ່ນໂຕເຮົາເອງ ເຮົາໄປເຫັນແລ້ວມັນເກີດໂທສະ ຫຼືຄວາມບໍ່ສະບາຍກາຍບໍ່ສະບາຍໃຈຂຶ້ນມາ ນັ້ນກໍເປັນເລື່ອງຜິດປົກກະຕິແລ້ວ ແລ້ວກໍທີ່ສຳຄັນຄືວ່າໃນຄວາມເປັນກາງ ແລ້ວກໍໄປສຶກສາອີ່ຫຼີວ່າຄຳສອນຂອງພະພຸດທະເຈົ້າເພິ່ນຢູ່ຈັ່ງໃດ ຄັນເຮົາເກີດໄປເຂົ້າໃຈຜິດ ຫຼືບາງເທື່ອໄປ ເອີ້ນຫຍັງນະ ອະພິທຳຈາ ຄັນແມ່ນຜູ້ຮຽນໄປອະພິທຳກໍໄດ້ ອ້າວ ທຸກຢ່າງ ຮູບມັນກໍບໍ່ຮູ້ຫຍັງເດ້ ຫຼືມັນກໍເປັນທຳມະ ບໍ່ແມ່ນຫຍັງ ບໍ່ໄປຫຍຸ້ງຫຍັງມັນ ຈັ່ງຊັ້ນນະ ກໍເປັນເລື່ອງຄວາມເຂົ້າໃຈຜິດ. ສິ່ງທີ່ທ່ານອາຈານເວົ້າມານີ້ກໍເປັນເລື່ອງມີຄວາມແຈ່ມແຈ້ງຫຼາຍ ຂະນ້ອຍ ໃນສ່ວນຕົວຂອງຂະນ້ອຍນີ້ກໍໝົດຄວາມສົງໄສ ຂະນ້ອຍ ກໍຄືພວກເຮົາກໍຕ້ອງມີຄວາມເຂົ້າໃຈ ແລ້ວກໍມີຄວາມເປັນກາງ ຕາມພະທຳຄຳສອນຂອງພະພຸດທະເຈົ້າ ຂະນ້ອຍ ກໍຄົງຊິມີເທົ່ານີ້. ບໍ່ຮູ້ວ່ານ້ອງເສັງ ຫຼືວ່າຜູ້ອື່ນມີຫຍັງຈັ່ງໃດບໍ່? ອະນຸໂມທະນານຳທ່ານນາງສາຄອນ. ຂະນ້ອຍກໍຊິຂໍແຖມຈັກໜ້ອຍໜຶ່ງ ເພາະວ່າທ່ານນາງສາຄອນເວົ້ານີ້ ກໍເຮັດໃຫ້ຂະນ້ອຍໄດ້ຄິດໄປພໍ້ຜູ້ເພິ່ນນັ້ນໄປວັດດຸໆ ເຂົ້າວັດເຂົ້າວາດຸ ໄປແລ້ວເພິ່ນກໍວ່າເພິ່ນເປັນຜູ້ຮູ້ທຳມະ ເປັນຜູ້ປະຕິບັດທຳ ແມ່ນແມ່ອອກເພິ່ນໄປ ກັບມາແລ້ວກະຖູບ້ານຖູເຮືອນກໍບໍ່ຖູ ແຕ່ງເນື້ອແຕ່ງໂຕກະຖືວ່າປະຕິບັດທຳ ກະນຸ່ງຜິດປົກກະຕິໄປ ເຄີຍຫຸງເຂົ້າຫຸງປາໃຫ້ລູກ ເຄີຍໜຶ້ງເຂົ້າໜຶ້ງປາ ເຮັດອາຫານການກິນໃຫ້ລູກໃຫ້ຜົວກໍບໍ່ເຮັດ ເພາະວ່າເພິ່ນປະພຶດທຳເດ້ ເພິ່ນຢ້ານຕິດຂ້ອງ ຢ້ານຍຶດໝັ້ນຖືໝັ້ນ ເພິ່ນກໍຕ້ອງເປັນຜູ້ປະຕິບັດ ອັນນັ້ນໃຊ້ຊີວິດຜິດປົກກະຕິໄປ ກໍເລີຍມີບັນຫາກັບຄອບກັບຄົວ ຜົວກໍບໍ່ເຂົ້າໃຈທຳມະ ລູກກໍບໍ່ເຂົ້າໃຈ ຜູ້ນັ້ນຜູ້ນີ້ກໍບໍ່ເຂົ້າໃຈ ອ້າວ ໄປຈັ່ງຊັ້ນ ເຈົ້າຂອງເອງກໍບໍ່ແຕ່ງໂຕ ບໍ່ເອ້ ບໍ່ນັ້ນບໍ່ນີ້ ປ່ອຍໄປຕາມຍະຖາກຳ ກໍມຸ່ງຕັ້ງແຕ່ຊິປະຕິບັດທຳເພິ່ນນັ້ນແຫຼະ ເພິ່ນວ່າຮູ້ວ່າມັນບໍ່ສວຍບໍ່ງາມ ເພິ່ນບໍ່ໃຫ້ຕິດຂ້ອງ ກໍຢ້ານຕິດຂ້ອງ ທຳມາຫາກິນກໍບໍ່ເຮັດ ຊີວິດກໍຜິດປົກກະຕິໄປເດ້ ອັນນັ້ນກໍບໍ່ແມ່ນທາງທີ່ຖືກຕ້ອງເດ້ ເອົາໄປເອົາມາກໍຜິດກັນ ຖຽງກັນ ໂອ້ ມີບັນຫາ ກາຍເປັນຜູ້ໄປປະຕິບັດທຳນະ ມີບັນຫາກັບຄົນບໍ່ໄດ້ປະຕິບັດທຳເດ້ ອັນນີ້ກໍບໍ່ແມ່ນແນວທາງທີ່ພະພຸດທະເຈົ້າເພິ່ນສອນເດ້ ອັນນີ້ກັບໄປສູ່ຄວາມບໍ່ຮູ້ ກັບໄປສູ່ຄວາມທຸກໃນຊີວິດປະຈຳວັນ ໃນຄອບໃນຄົວ. ທາງທີ່ຖືກຕ້ອງນັ້ນກໍຄືເຮົາກໍໃຊ້ຊີວິດປົກກະຕິນີ້ແຫຼະ ອັນໃດມັນບໍ່ສວຍບໍ່ງາມກໍເຮັດໃຫ້ສວຍໃຫ້ງາມ. ແມ່ນທ່ານຮູ້ຕາມຄວາມເປັນຈິງ ຄວາມເຫັນບໍລິສຸດໝົດຈົດ ພໍເຂົ້າໃຈຕາມຄວາມເປັນຈິງ ຮູ້ວ່າກາຍນີ້ເປັນທຳມະ ບໍ່ແມ່ນຕົວຕົນຂອງເຮົາ ບັນລຸຄວາມເປັນພະໂສດາບັນໄດ້. ທາງນີ້ລະເປັນທາງບັນລຸຄວາມເປັນພະໂສດາບັນໄດ້. ແມ່ນທ່ານບັນລຸຄວາມເປັນພະໂສດາບັນໄດ້ ປິດປະຕູອະບາຍໄດ້ນັ້ນ ແນ່ນອນ ມີຄວາມໝັ້ນຄົງໃນພະລັດຕະນະໄຕແນ່ນອນ. ແຕ່ວ່າທ່ານກໍໃຊ້ຊີວິດຕາມປົກກະຕິນີ້ເດ້ ບໍ່ມີຜູ້ໃດຮູ້ດອກວ່າທ່ານບັນລຸຄວາມເປັນພະໂສດາບັນ ຫຼື ບໍ່ໂສດາບັນ ເພາະວ່າທ່ານກໍບໍ່ໄດ້ໄປອວດໃຜ. ແຕ່ວ່າທ່ານກໍຮູ້ໃນໃຈຂອງທ່ານນັ້ນແຫຼະ ໂດຍປັນຍາທີ່ເກີດຂຶ້ນນັ້ນແຫຼະ ວ່າຮູ້ ໂອ້ ເປັນທຳມະ ບໍ່ຍຶດໝັ້ນໃນຕົວຕົນຂອງເຮົາ ກໍໃນໃຈເດ້. ແຕ່ວ່າທ່ານບໍ່ຕ້ອງຫ່ວງດອກ ພຽງຕັ້ງແຕ່ຄວາມເຂົ້າໃຈຖືກເຫັນຖືກ ເປັນຄວາມທີ່ບໍລິສຸດໝົດຈົດ ແລ້ວກໍບໍ່ກັບໄປເຫັນຜິດອີກ ວ່າກາຍນີ້ເປັນຕົວຕົນຂອງເຮົາ. ສ່ວນໂລພະ ຄືຄວາມຕິດຂ້ອງໃນຄວາມສວຍຄວາມງາມ ຍັງກໍຍັງຕິດຂ້ອງຄືເກົ່າ ແຕ່ວ່າບໍ່ເຫັນຜິດເທົ່ານັ້ນເອງ ບໍ່ເຫັນຜິດວ່າມັນເປັນສິ່ງທີ່ທ່ຽງແທ້ແນ່ນອນ ບໍ່ເຫັນຜິດວ່າເປັນອັດຕາຕົວຕົນຂອງເຮົາ ບໍ່ເຫັນຜິດວ່າມັນເປັນສິ່ງທີ່ເປັນສຸກຕະຫຼອດໄປ ແຕ່ເພິ່ນຮູ້ຕາມຄວາມເປັນຈິງ ກໍຄືເຮົາຮູ້ວ່າອັນທອງຄຳມັນເກ້ ບໍ່ແມ່ນຂອງແທ້ ຄຳທີ່ມາເຮັດສ້ອຍເຮັດແຫວນ ແຕ່ວ່າງາມ ງາມ ເຮົາຮູ້ຢູ່ວ່າມັນບໍ່ແມ່ນຂອງແທ້ ແຕ່ວ່າເຮົາກໍຍັງຮັກສາຢູ່ ມັນຍັງສວຍມັນງາມ ເອົາມາເອ້ຢູ່ ມາຕິດ ມາຕົກ ມາແຕ່ງ ແຕ່ຮູ້ຕາມຄວາມເປັນຈິງ. ອັນນີ້ກໍໝາຍຄວາມວ່າເຮົາກໍຍັງມີໂລພະ ຄວາມຕິດຂ້ອງຢູ່ ຄວາມຢາກໄດ້ຢູ່ ແຕ່ບໍ່ເຫັນຜິດວ່າມັນເປັນຕົວຕົນ ເປັນຂອງທ່ຽງ ມັນເປັນຂອງແທ້ ເຂົ້າໃຈວ່າເປັນຂອງປອມຢູ່ ກໍໃຊ້ຊີວິດຕາມປົກກະຕິນີ້ແຫຼະ ມັນບໍ່ສວຍບໍ່ງາມ ກໍເຮັດໃຫ້ມັນສວຍມັນງາມນີ້ແຫຼະ ກໍມີຫຍັງມາເອ້ ມາປະດັບຕົກແຕ່ງ ກໍປະດັບຕົກແຕ່ງ. ແຕ່ວ່າອັນຜູ້ອັນບັນລຸຄວາມເປັນພະໂສດາບັນແລ້ວນີ້ ເພິ່ນມີສິນຫ້າບໍລິບູນ ເພິ່ນບໍ່ລ່ວງສິນຫ້າ ອັນນັ້ນເປັນຄຸນສົມບັດທີ່ເກີດຂຶ້ນໂດຍອັດຕະໂນມັດນະ ຈັ່ງໃດຈັ່ງໃດເພິ່ນກໍບໍ່ລ່ວງ ແລ້ວເພິ່ນກໍມີຄວາມໝັ້ນຄົງໃນພະລັດຕະນະໄຕ ເພາະວ່າປາກົດໃນໃຈເພິ່ນແລ້ວ ເພິ່ນກໍມີອັນຄວາມລັງກຽດບາບ ເພິ່ນບໍ່ເຮັດບາບ ເພິ່ນກໍຢ້ານບາບ ເພິ່ນບໍ່ເຮັດບາບ ອັນນີ້ມີຄວາມໝັ້ນຄົງແນ່ນອນ. ແຕ່ວ່າອັນໂລພະຄວາມຕິດຂ້ອງໃນຄວາມສວຍຄວາມງາມນັ້ນກໍຍັງຕິດຢູ່ ແຕ່ບໍ່ເຫັນຜິດ. ອັນເພິ່ນເຄີຍອັນທຳມາຫາກິນຈັ່ງໃດ ເພິ່ນກໍເຮັດຈັ່ງຊັ້ນ. ຢ່າງນາງວິສາຂານີ້ ເພິ່ນບັນລຸຄວາມເປັນພະໂສດາບັນອາຍຸ 7 ຂວບເດ້ ເພິ່ນເປັນຄົນງາມຫຼາຍໃນໂລກມະນຸດນີ້ ກໍເພິ່ນນັ້ນແຫຼະຜູ້ງາມທີ່ສຸດ ເພິ່ນເຮັດບຸນໄວ້ຫຼາຍ ເພິ່ນມີເຄື່ອງປະດັບອັນມະຫາລາດາປາສາດນັ້ນ ໂອ້ ຕັ້ງຫຼາຍໂກດເດ້ ງາມຫຼາຍ ແລ້ວກໍມີເຄື່ອງປະດັບອື່ນອີກຫຼາຍ ສົມບັດເພິ່ນກໍຫຼາຍ ເພິ່ນເປັນນັກທຸລະກິດຕົວະ ເປັນມະຫາເສດຖີໃນຍຸກພຸດທະການເດ້. ອາຍຸ 16 ປີ ເພິ່ນກໍແຕ່ງງານຄືກັນບາດນີ້. ເອົ້າ ຕອນທີ່ອັນແຕ່ງງານນັ້ນ ເພິ່ນກໍນັ່ງລົດໄປ ເພິ່ນວ່າຊິນັ່ງດີ ຫຼືວ່າຊິຢືນດີເນາະ? ຄັນເຮົານັ່ງຄົນກໍບໍ່ເຫັນຄວາມສວຍຄວາມງາມ ແລ້ວກໍບໍ່ເຫັນອັນເຄື່ອງປະດັບສວຍປະດັບງາມ ຢືນດີກວ່າວ່າ. ເພື່ອຫຍັງ? ເພື່ອຊິໃຫ້ຊາວເມືອງເຂົາໄດ້ເຫັນຜົນຂອງບຸນທີ່ເຄີຍເຮັດມາແລ້ວ ວ່ານີ້ເກີດຂຶ້ນເພາະຜົນຂອງບຸນນະ. ເພິ່ນກໍຢືນເດ້ ເຂົ້າເມືອງ ແລ້ວກໍໄປໃນບ້ານອັນສາມີເພິ່ນນັ້ນນະ ເພິ່ນກໍແຕ່ງງານ ເພິ່ນກໍມີລູກຜູ້ຍິງ 10 ຄົນ ຜູ້ຊາຍ 10 ຄົນ. ລູກເພິ່ນແຕ່ລະຄົນນີ້ກໍມີຜູ້ຍິງ 10 ຄົນ ມີຜູ້ຊາຍ 10 ຄົນເປັນຫຼານ. ໂອ້ ລູກຫຼານເພິ່ນຫຼາຍເດ້. ແຕ່ວ່າອັນໄປໃສມາໃສກັບພວກຫຼານສາວນັ້ນນະ ອັນຈັກແມ່ນຜູ້ໃດອັນງາມກວ່າຜູ້ໃດບັດນີ້ ເພາະວ່າເພິ່ນນັ້ນເປັນຄົນງາມ ແລ້ວກໍບໍ່ເຖົ້າເດ້. ຄຳວ່າບໍ່ເຖົ້າກໍໝາຍຄວາມວ່າກໍຍັງງາມຄືເກົ່າຫັ້ນນະ ແຕ່ວ່າອັນຄວາມເຖົ້ານີ້ກໍມີຢູ່ແລ້ວລະ ຂອງຮ່າງກາຍນະ ກໍເກີດຂຶ້ນແປປ່ຽນແລ້ວກໍດັບ ແຕ່ວ່າດ້ວຍບຸນຂອງເພິ່ນ ເພິ່ນເຮັດໄວ້ ກໍງາມທໍ່ໆ ຫຼາຍກວ່າຫຼານສາວອີກເດ້. ອັນຂ້ານ້ອຍເວົ້າໃຫ້ຟັງນີ້ ກໍເພື່ອຊິສະແດງໃຫ້ເຫັນວ່າ ການສຶກສາພະທຳ ປະຕິບັດທຳ ກໍເປັນໄປໃນຊີວິດປະຈຳວັນ ແລ້ວກໍເປັນການໃຊ້ຊີວິດໂດຍປົກກະຕິນີ້ແຫຼະ. ແຕ່ວ່າໃນຈິດໃນໃຈເຮົານີ້ ເຮົາເກີດຄວາມເຂົ້າໃຈຖືກ ຄວາມເຫັນຖືກ ແລ້ວກໍບໍ່ຈຳເປັນທີ່ຕ້ອງໄປບອກຜູ້ໃດວ່າເຮົາຮູ້ແຈ້ງເຫັນຈິງນັ້ນນີ້. ເຄີຍເວົ້າຈັ່ງໃດ ເຄີຍເຮັດຈັ່ງໃດ ຮູ້ວ່າຮ່າງກາຍຂອງເຮົາມັນບໍ່ສະອາດ ກໍເຮັດໃຫ້ມັນສະອາດ ປະດັບຕົກແຕ່ງ ເພາະວ່າໂລພະຍັງດັບບໍ່ໄດ້ເດ້ ຈະດັບໄດ້ດ້ວຍຄວາມເຫັນຜິດ. ໂທສະເພິ່ນກໍຍັງມີຢູ່ ຫຼານສາວເພິ່ນຕາຍເພິ່ນກໍໄຫ້ຢູ່ ໄຫ້ນຳ ແຕ່ວ່າເພິ່ນບໍ່ເຫັນຜິດ ແຕ່ວ່າເພິ່ນດັບບໍ່ທັນໄດ້ ແລ້ວກໍບໍ່ເປັນເຫດເຮັດໃຫ້ລ່ວງອັນອະກຸສົນ ບໍ່ລ່ວງສິນຫ້ານັ້ນນະ. ອັນນີ້ກໍປະມານນີ້ ທີ່ຂ້ານ້ອຍເວົ້າໃຫ້ຟັງນີ້ ກໍໝາຍຄວາມວ່າ ຄັນເຮົາໃຊ້ຊີວິດຜິດປົກກະຕິໄປນີ້ ກໍຮູ້ຢູ່ວ່າມັນບໍ່ສະອາດ ກໍລ້າງໜ້າກໍບໍ່ລ້າງລະ ແປງຟັນກໍບໍ່ແປງລະ ໂຕຕົນກໍບໍ່ອາບນ້ຳບໍ່ອາບທ່າລະ ເສື້ອຜ້າກໍບໍ່ຊັກ ບໍ່ນັ້ນບໍ່ນີ້ລະ ຜົມເຜົາກໍບໍ່ຕັດ ບໍ່ຕົກບໍ່ແຕ່ງນັ້ນນີ້ ມັນກໍ ໂອ້ ກໍເປັນໂມຫະຕົວະ ບໍ່ຮູ້ຕາມຄວາມເປັນຈິງເດ້. ຄັນຮູ້ຕາມຄວາມເປັນຈິງ ກໍຄືຂ້ານ້ອຍອັນຖາມທ່ານນາງສາຄອນນັ້ນແຫຼະວ່າ ໂອ້ ຫ້ອງນອນເຮົາບໍ່ສະອາດນີ້ ມີຝຸ່ນເຂົ້າມາບ້າງ ມີຂີ້ງົວບ້າງ ນັ້ນນີ້ບ້າງ ພັດເຂົ້າມາໃສ່ເຮົາ ເຮົາກໍຊິເຮັດຈັ່ງໃດລະ? ເຮົາກໍ ຫ້ອງເຮົາບໍ່ສະອາດ ກໍຕ້ອງເຮັດໃຫ້ມັນສະອາດຕົວະນະ ກໍເຮັດຕາມສົມຄວນ ກໍປະມານນີ້ແຫຼະ. ຂ້ານ້ອຍເວົ້າຕົວຢ່າງໃຫ້ຟັງ ແມ່ນຜູ້ໃດມີຫຍັງທີ່ເວົ້າເສີມເພີ່ມເຕີມ ມາແບ່ງມາປັນກັນ ໃຫ້ທຳມະທານກໍເຊີນເດີ ເຊີນນາງທອງສິງ ແລ້ວກໍຜູ້ອື່ນ. ໂດຍ ກາບຂອບໃຈທ່ານອາຈານຫຼາຍໆ ຂອບໃຈອັນເອື້ອຍສາຄອນຫຼາຍໆເຈົ້າ. ມີຜູ້ອື່ນຈະພິຈາລະນາຊ່ອຍກັນເພີ່ມບໍ່ເຈົ້າ? ເຊີນພິຈາລະນາຮ່ວມກັນເນາະ. ສາທຸ. ໂດຍ ເຊີນເລີຍ. ແມ່ນ ສະບາຍດີທ່ານອາຈານ ແລະກໍທຸກໆຄົນ. ຂ້ານ້ອຍແມ່ນມະນີຈັນ ຢາກຟັງແລ້ວກໍ ກໍໃຫ້ມີຄວາມກ້າຖາມໜ້ອຍໜຶ່ງ ແຕ່ອາດຈະບໍ່ໂດຍຕົງໃນສິ່ງທີ່ສົນທະນາທຳກັນໃນມື້ນີ້ ແຕ່ຟັງແລ້ວຄືແບບວ່າກໍກ່ຽວກັນກັບຮ່າງກາຍ ຄືບອກວ່າແມ່ນສິນຫ້າແມ່ນບໍ່? ແລະກໍຢາກຖາມທ່ານອາຈານວ່າ ແລ້ວກໍເພາະວ່າເຄີຍຖືກທ່ານອາຈານອົງໜຶ່ງນະ ນີ້ເພິ່ນໃຫ້ຄວາມແນະນຳ ຖ້າວ່າຈະຮັບເອົາກໍຄືຄວາມແນະນຳ ແຕ່ມັນກໍຄາໃຈ ກໍບໍ່ໝາຍເຖິງວ່າຈົນວ່າ ແຕ່ຄິດພໍ້ ເພາະວ່າທ່ານອາຈານເພິ່ນບອກໃຫ້ວ່າ ແມ່ອອກ ເພິ່ນເວົ້າ ນີ້ຂໍຖາມ ອາດຈະບໍ່ກ່ຽວຂ້ອງກັບໃນການສົນທະນາເດີ ຂໍໂທດຖ້າວ່າຄຳຖາມນີ້ເປັນແນວອື່ນອອກໄປ ຄືວ່າເພິ່ນລະບອກວ່າ ແມ່ອອກ ໂດຍ ຂອບໃຈປ້າມະນີຈັນຫຼາຍໆ ປ້າມະນີຈັນຖາມມາໂລດ ເຊິ່ງເປັນສິ່ງທີ່ດີ ທຸກຄຳຖາມເປັນປະໂຫຍດຕໍ່ທຸກຄົນໃນກຸ່ມໝົດ ເພາະວ່າຄຳຂອງພະພຸດທະອົງສອນຮັບກັນໝົດ ຂອບໃຈປ້າຫຼາຍໆ ທີ່ວ່າຈະມີຄຳຖາມຂຶ້ນມາ ຫຼືວ່າສາທຸນຳເດີ ປ້າຖາມໄດ້ເລີຍເຈົ້າ ຂອບໃຈຫຼາຍ ໆ ທີນີ້ໂລດອາຈານກໍຢູ່ຕໍ່ໜ້າເພິ່ນນັ້ນແຫຼະ ກໍນົບຢູ່ເດ້ ເພາະວ່າເພິ່ນເວົ້າ ຫຼືບອກ ແລ້ວເພິ່ນກໍແບບທີ່ວ່າ ເພິ່ນກໍເທດລຽບຮ້ອຍ ເຮົາກໍນົບຢູ່ ເພາະວ່າຖ້າຟັງຄຳເທດສະໜາສັ່ງສອນຂອງເພິ່ນນັ້ນແຫຼະ ທີນີ້ເພິ່ນລະທ້ວງຂຶ້ນເລີຍ ເພິ່ນວ່າ ແມ່ອອກນີ້ ເພິ່ນວ່າ ກໍ ໂອ້ ຕັ້ງໃຈຟັງແລ້ວວ່າເພິ່ນຈະຫຍັງ ຖ້າວ່າຢາກຈ່ອຍ ເພິ່ນວ່າຈັ່ງຊີ້ ແມ່ອອກຕ້ອງໄປຢູ່ນະລົກ ໂອ້ ຢຸດຈຶກເລີຍໃນໃຈ ກໍຂໍວ່າ ໂອ້ ນີ້ໃນໃຈບໍ່ໄດ້ຄຽດໄດ້ຂົມຫຍັງ ມີແຕ່ແຄ່ເວົ້າວ່າ ໂອ້ ອາຈານນີ້ມີອົງດຽວຜູ້ນີ້ແຫຼະ ເພິ່ນເຄີຍບອກແບບນີ້ນະ ແລະ ໃນລັກສະນະທີ່ວ່າຄິດໃນລັກສະນະທີ່ເພິ່ນເວົ້າ ກໍບໍ່ໄດ້ຄິດຫຍັງ ມີແຕ່ວ່າແຄ່ວ່າອາຈານນີ້ອາດຈະບວດບໍ່ດົນ ແຄ່ນີ້ ຄວາມຮູ້ມີແຄ່ນີ້ ແຕ່ຂໍຖາມທຸກໆຄົນແດ່ ແລະ ອາຈານວ່າຈະມີຄວາມຄິດທີ່ຈະຕອບເພິ່ນແບບໃດ ກໍຟັງສາທຸ ເພິ່ນບອກວ່າຖ້າຢາກຈ່ອຍໃຫ້ໄປຢູ່ນະລົກວ່າລະ ແຕ່ບໍ່ໄດ້ໄປຖາມເພິ່ນເດ້ ບໍ່ໄດ້ໄປຖາມເພິ່ນວ່າຂ້ານ້ອຍຢາກຈ່ອຍ ຫຼືຂ້ານ້ອຍຕຸ້ຍຫຼາຍບໍ່ ບໍ່ໄດ້ເວົ້າ ມັນເປັນຄວາມທີ່ວ່າຄິດຄາໃຈນະ ເປັນຫຍັງເພິ່ນຫົ່ມຜ້າເຫຼືອງ ເພິ່ນຄືບອກໃຫ້ເຮົາແບບນີ້ເນາະ ບໍ່ເຫັນບໍ່ ເຮົານັ່ງລໍນີ້ກໍພໍແຮງແລ້ວ ສະນະ ເກີດມາໃຊ້ກຳນີ້ນະ ຍັງຊິບອກໃຫ້ໄປຢູ່ນະລົກອີກເປັນປີນີ້ບໍ່ ຄິດໃນໃຈກໍແຄ່ນີ້. ໂດຍ ຂໍອະນຸຍາດປ້າມະນີຈັນ ຂໍອະນຸຍາດອາຈານນະ ປ້າມະນີຈັນຖາມອາຈານ ດຽວໃຫ້ເພິ່ນຕອບ. ຂ້ານ້ອຍກໍດີໃຈທີ່ປ້າມະນີຈັນນະ ຂຶ້ນມາສົນທະນານຳ ຖືວ່າເປັນສິ່ງທີ່ດີນະປ້າ ເພາະວ່າເຮົາຢູ່ໃນນີ້ກໍເປັນເຊຟໂຊນ ເປັນຄອບຄົວທີ່ຊ່ອຍກັນຈະໃຫ້ເຂົ້າໃຈເຖິງສິ່ງທີ່ມີຈິງ ຕາມຄວາມເປັນຈິງນະປ້າ. ເພິ່ນຖາມນຳປ້າ ຜູ້ເພິ່ນນຸ່ງຜ້າເຫຼືອງ ເພິ່ນກໍເປັນມະນຸດ ເປັນມະນຸດທີ່ວ່າໄດ້ເກີດມາບໍ່ຮູ້ຫັ້ນນະ ກໍອີ່ຕົນເພິ່ນຄືກັນປ້າ ເພາະວ່າເພິ່ນ ເຈົ້າ ຄຳຖາມທຸກຄົນທຸກຄວາມຮູ້ ຄືເຮົາທຸກຄົນເກີດມາດ້ວຍຄວາມບໍ່ຮູ້ ຫຼົງວ່າມີເຮົາ ແຕ່ຄືຂ້ານ້ອຍໄດ້ຟັງມາຫຼາຍຢູ່ ກໍບໍ່ເຂົ້າໃຈ ພໍມາ ພໍອາຈານການຈະນາ ອາຈານສະຫງົບ ອາຈານສະຫງົບເພິ່ນກໍໄດ້ຕັ້ງໃຈອະທິບາຍໃຫ້ ກໍເປັນບຸນຂອງຂ້ານ້ອຍທີ່ວ່າໄດ້ຮູ້ວ່າບໍ່ມີເຮົາ ມີແຕ່ຄວາມວ່າງເປົ່າ ເຊິ່ງວ່າຮູ້ແລ້ວ ແຕ່ເຮົາຊິເຂົ້າໃຈມັນບໍ່ໄດ້ ແຕ່ເຮົາຕ້ອງໄດ້ມາພິຈາລະນາ ຄືປະຕິບັດທຳ ແລ້ວກໍໄດ້ມາສຶກສາຮ່ວມກັນ ແລ້ວກໍຍັງເປັນບຸນເປັນຄຸນຢູ່ໃນກຸ່ມ. ຂອບໃຈພີ່ນ້ອງທຸກທ່ານທີ່ວ່າໄດ້ມາຊ່ອຍກັນ ຄືປ້າມະນີຈັນນີ້ແຫຼະ ທີ່ອອກມາ ກ້າຫານອອກມາ ເຈົ້າ ໄດ້ມາຊ່ອຍກັນພິຈາລະນາ ເຮົາຈຶ່ງຈະເຂົ້າໃຈເຖິງສະພາວະນັ້ນ ສະພາວະທຳຕາມຄວາມເປັນຈິງໄດ້. ເຮົາບໍ່ສາມາດເຂົ້າໃຈໄດ້ເລີຍ ດ້ວຍຄວາມເຮົາຫຼົງມາ ບໍ່ຮູ້ວ່າຈັກອາສົງໄຂແລ້ວນະ ແຕ່ກໍເປັນບຸນທີ່ວ່າເຮົາໄດ້ມາພິຈາລະນາໃຫ້ເຫັນວ່າຄວາມວ່າງເປົ່ານັ້ນ ເຮົາເຂົ້າເຖິງຊະ ຕອນນີ້ເຮົາຮູ້ແລ້ວ ເພາະວ່າເຮົາສຶກສາແລ້ວເດ້ ແຕ່ວ່າຊິໃຫ້ເຂົ້າໃຈຈັ່ງຊັ້ນຫັ້ນ ຕ້ອງໄດ້ຊ່ອຍກັນ ຮ່ວມກັນ ແລ້ວກະມີອາຈານຜູ້ເພິ່ນເປັນຜູ້ທີ່ວ່າໃຫ້ກຳລັງໃຈ ແລ້ວກະເຝົ້າເບິ່ງວ່າເຮົາບໍ່ໃຫ້ເຮົາຫຼົງທາງຫັ້ນນະ. ກະເພິ່ນ ອາຈານຜູ້ທີ່ເພິ່ນຫົ່ມຜ້າເຫຼືອງນະ ເພິ່ນກໍບໍ່ຮູ້ຫັ້ນນະ ກໍຄືຄົນທີ່ໄປຫົ່ມຜ້າເຫຼືອງ ກໍເປັນຄົນທີ່ໄປສຶກສາ ບາງເທື່ອເຂົາເຈົ້າກໍບໍ່ໄດ້ເຫັນເລີຍວ່າພະໄຕປິດົກຫັ້ນອະທິບາຍຈັ່ງໃດຫັ້ນນະ ແຕ່ວ່າກໍບຸນຂອງເພິ່ນ ເພິ່ນກໍອາດຈະຮູ້ໄດ້ມື້ໜຶ່ງ ກໍອີ່ຕົນກັນນັ້ນແຫຼະ ປ້າ ຄວາມເມດຕາ ຄືຂ້ານ້ອຍກໍບໍ່ເຂົ້າໃຈໝົດ ຄືອາຈານເວົ້າມາເມື່ອກີ້ນີ້ ມັນມີເມດຕາ ມີຫຍັງ 17 ຢ່າງ ອີ່ຫຍັງມັນຈຶ່ງອອກມານະ. ໃນການສຶກສາມາແລ້ວນີ້ ການປະຕິບັດທຳຄືການຮູ້ ເຮົາຫຼົງວ່າມີເຮົາ ແຕ່ຄວາມພໍເຮົາມາປະຕິບັດທຳແລ້ວວ່າ ຮູ້ວ່າຮ່າງກາຍບໍ່ງາມ ຫຼືວ່າສັນຍາ 10 ປະການ ອະນິດຈະສັນຍາ ຕອນນີ້ມາຢູ່ຂໍ້ 3 ຂໍ້ 4 ກໍເຫັນວ່າ ເຮົາກໍຍັງມາດຳເນີນຊີວິດປົກກະຕິໝົດ ບໍ່ໃຫ້ຮ່າງກາຍນີ້ຢູ່ກັບໃຈນີ້ໃຫ້ໄດ້ຫັ້ນນະ ກໍດຳເນີນຊີວິດປົກກະຕິໝົດ ແຕ່ສິ່ງທີ່ບໍ່ປົກກະຕິຫັ້ນນະ ຄືມັນບໍ່ມີເຮົາ ມັນມີຄວາມວ່າງເປົ່າ. ຖ້າບໍ່ມີເຮົາ ແລ້ວບໍ່ມີຄວາມວ່າງເປົ່າ ແລ້ວເຮົາຈະບໍ່ເຮັດອີ່ຫຍັງ ເຫັນແກ່ໂຕ ຫຼືບ່ຽງໄປທາງນັ້ນ ຫຼືບ່ຽງໄປທາງນີ້ ເຮົາຈະເດີນທາງສາຍກາງໄດ້ ແລ້ວເຮົາກໍຈະເຮັດດ້ວຍສະຕິປັນຍາ ຫຼືຄວາມເຂົ້າໃຈຖືກ. ແຕ່ສະຕິປັນຍາ ຫຼືຄວາມເຂົ້າໃຈຖືກນີ້ ມັນຈະເກີດໄດ້ແນວໃດ? ໃນເມື່ອເຮົາຮູ້ແລ້ວ ກໍຄືໄດ້ຊ່ອຍກັນພິຈາລະນາໄຕ່ຕອງທຸກຂະນະ. ຖ້າວ່າມັນບໍ່ໜັກ ບໍ່ໜັກໄປທາງໃດທາງໜຶ່ງ ມັນເບົາ ຖືວ່າມັນຢູ່ສະບາຍ ບໍ່ທຸກ ນັ້ນລະຄືທາງສາຍກາງ ຄືການເກີດປັນຍາ ຄ່ອຍໆຕັດອອກເທື່ອລະໜ້ອຍ ຄືໃນຂ້ານ້ອຍ ຫຼືວ່າຜູ້ອື່ນທີ່ວ່າເຮົາຍັງບໍ່ໄດ້ເປັນອະລິຍະບຸກຄົນ ຕອນນີ້ເຮົາກໍໄດ້ສຶກສາ ແຕ່ວ່າເຮົາກໍບໍ່ລັງກຽດສິ່ງທີ່ເຮົາເຮັດຜິດ ເຮົາບໍ່ຕິໃນສິ່ງທີ່ເຮົາເຮັດຜິດ ເພາະວ່າເຮົາກໍເປັນຜູ້ບໍ່ຮູ້ ແຕ່ເຮົາກໍເລີ່ມຈະຮູ້ເຂົາແລ້ວ ຂະຫຍັບເຂົາແລ້ວ ຫຍັບເຂົາແລ້ວ ຄືພະຜູ້ນັ້ນເພິ່ນກໍບໍ່ທັນຮູ້ ເຮົາກໍເຂົ້າໃຈອີ່ຕົນກັນ ວ່າລະ ວ່າລະ ເຮົາກໍຫຍັບ ຊ່ອຍກັນຫຍັບເຂົ້າ ຫຍັບເຂົ້າໃກ້ຄວາມເປັນຈິງທີ່ວ່າຄວາມວ່າງເປົ່າໃຫ້ຫຼາຍທີ່ສຸດເທົ່າທີ່ເປັນໄປໄດ້. ແຕ່ຂໍໂທດເນາະ ຂໍຕັດຄຳນິດໜຶ່ງ ເພາະວ່າເປັນຫຍັງຈຶ່ງກ້າເອົາມາຖາມ ເພາະວ່າບັດຄຶດແລ້ວ ບັດທີ່ເພິ່ນໄປຖາມໄອ້ທີ່ສົມມຸດວ່າຄົນທີ່ວ່າເປັນຄົນໜຸ່ມບໍ ຄົນຫຍັງທີ່ວ່າຈະບໍ່ເຂົ້າໃຈຫຍັງເລີຍ ແລ້ວມັນຈະເກີດແບບໃດຂຶ້ນຫັ້ນນາ ແບບວ່າກໍຖ້າໄດ້ເວົ້າແລ້ວກໍຄືວາງໃຈ ເພາະວ່າຖ້າຄົນອື່ນໄດ້ຍິນກໍອາດຈະໄປເວົ້າຕໍ່ໆວ່າ ອາຈານເວົ້າແບບນີ້ ກໍຄືຊິມີແນວເວົ້າແລ້ວ ຄືອາຈານອາດຈະບໍ່ໄປເວົ້າເລີຍນະ ໃນຕໍ່ໜ້າຄົນເຊີນ ຄົນອ້ວນ ຄົນຫຍັງແບບນີ້ ແຕ່ລະຊ່ອງທີ່ເພິ່ນຖາມມາ ບໍ່ໄດ້ເຄີຍ ບໍ່ໄດ້ສັ່ງອີ່ຫຍັງເພິ່ນເບິດ ມີແຕ່ບອກ ຄິດໃນໃຈວ່າ ໂອ້ ເພິ່ນຍັງໜຸ່ມຫຼາຍ ວ່າຊີ້ແຫຼະ ເພິ່ນຈຶ່ງຖາມແບບນີ້ອອກມາ ເພາະວ່າເກີດມາ ອາຍຸຈັກປີ ຢູ່ຕໍ່ໜ້າເພິ່ນ 50 ກວ່າ ໂອ້ ເກືອບຊິ 60 ທີ່ວ່າຕໍ່ໜ້າເພິ່ນ ແຕ່ໃດມາ ແຕ່ໃດມາ ໄປວັດໄປວານີ້ ໄປໃດ ໂອ້ຍ ເຫັນແຕ່ອາຈານນີ້ເພິ່ນເມດຕາຄົນພິການອີ່ຫຍັງຫັ້ນນະ ມັນລຶ້ງແບບນີ້ທີ່ບອກ ແຕ່ວ່າອາດຈະເຮັດໃຫ້ເຫັນວ່າບາງອົງເພິ່ນກໍເມດຕາ ເພິ່ນບໍ່ແມ່ນເມດຕາ ແຄ່ເພິ່ນກໍຫວັງດີຫັ້ນນະ ກໍວ່າ ຖ້າເຈົ້າຢາກຈ່ອຍ ເຈົ້າກໍໄປຢູ່ນະລົກ ເພິ່ນບອກແບບນີ້ເນາະ ກໍໝາຍເຖິງວ່າເພິ່ນຄິດແບບນັ້ນເດ້ ຖ້າເຈົ້າຢາກຈ່ອຍ ແລ້ວເພິ່ນອະທິບາຍຕໍ່ອີກວ່າ ເປັນຫຍັງຈັ່ງຢາກໃຫ້ຢູ່ນະລົກ ເພາະວ່າເພິ່ນວ່າ ເຈົ້າເຫັນບໍ່ ຮູບທີ່ວ່າ ອັນ ໂຕຜີເປດອີ່ຫຍັງຫັ້ນນະ ທີ່ມັນຕັກເຂົ້າໃສ່ປາກກັນຫັ້ນນະ ມືມັນຍາວ ເພິ່ນວ່າຊີ້ ແລ້ວມັນຕັກເຂົ້າແລ້ວຕັກໃສ່ປາກກັນບໍ່ໄດ້ ເພິ່ນວ່າ ວ່າລະ ຊິຈຸ. ໂດຍ ປ້າ ທຸກຄົນສຶກສາເພື່ອຢາກດີຂຶ້ນ ເພື່ອຢາກເຂົ້າໃຈ ເພິ່ນກໍຈະມີຄວາມໝາຍຂອງແຕ່ລະຄົນ ເພາະວ່າໃນຈຸດນັ້ນກໍຍັງບໍ່ໄດ້ຮູ້ວ່າເພິ່ນຄວາມໝາຍວ່າຈັ່ງໃດເນາະ ປ້າກໍຈະເຂົ້າໃຈແລ້ວວ່າຄວາມໝາຍໃຫຍ່ ເພາະປ້າຢູ່ຕໍ່ໜ້າເພິ່ນຫັ້ນນະ ແຕ່ໃນຄວາມເປັນຈິງແລ້ວ ໄດ້ຟັງທ່ານອາຈານ ຟັງເອື້ອຍແມ່ມາເມື່ອກີ້ ຄືມະນຸດເຮົາປົກກະຕິເລີຍ ເຮົາເກີດມາແລ້ວເຮົາດຳເນີນຊີວິດຈັ່ງໃດ ເຮົາກໍດຳເນີນຊີວິດຈັ່ງຊັ້ນ ບໍ່ໄດ້ຜິດຈາກການດຳເນີນຊີວິດໃນສັງຄົມແຕ່ຢ່າງໃດ ແຕ່ເຮົາມາເຂົ້າໃຈວ່າ ມັນບໍ່ມີເຮົາຢູ່ແທ້ຈິງຫັ້ນນະ ແຕ່ເຮົາຍັງເຮັດປົກກະຕິຢູ່ ແຕ່ວ່າມັນຈະ ໃນຄວາມດຳເນີນຊີວິດເຮົາຫັ້ນຈະທຸກໜ້ອຍລົງ ແຕ່ວ່າຈະບໍ່ທຸກເລີຍ ມັນເປັນໄປບໍ່ໄດ້ ເພາະເຮົາຍັງບໍ່ໄດ້ເປັນອະລິຍະບຸກຄົນເດ້ ເຮົາຍັງເປັນປຸຖຸຊົນຢູ່ເດ້ ກໍຕ້ອງຄ່ອຍໆຫຍັບເຂົ້າ ສິ່ງທີ່ບໍ່ຖືກ ເຮົາເຫັນວ່າບໍ່ຖືກແລ້ວ ເຮົາກໍເປັນໄປເອງ ເຮົາກໍເຂົ້າໃຈໄປເອງ ໃນຄວາມສຶກສາຂອງເຮົາ ມັນບັງຄັບບໍ່ໄດ້ ໂຕນີ້ມັນຕ້ອງຄ່ອຍໆເຫັນ ເພາະວ່າຊິເຫັນປຶບບາດດຽວຫັ້ນກໍຈະມີ ແຕ່ວ່າສ່ວນຂ້ານ້ອຍແລ້ວຈະຄ່ອຍໆເຫັນ ຄ່ອຍໆເຫັນ ເພາະວ່າຂ້ານ້ອຍກໍເປັນປຸຖຸຊົນເດ້ ກໍຈະຄ່ອຍເຫັນ ແລ້ວກໍຄ່ອຍເຂົ້າໃຈວ່າຮ່າງກາຍນີ້ນະ ເຈົ້າໃຫ້ຫຼາຍ ເຈົ້າໄດ້ໃຫ້ຫຼາຍ ຈັ່ງຄ່ອຍມີກ້າມມື້ນີ້ ຄັນບໍ່ໄດ້ຟັງ ບໍ່ໄດ້ຍິນນີ້ກໍບໍ່ກ້າເລີຍແຫຼະ ແຕ່ກໍບໍ່ວ່າ ຈັ່ງຄ່ອຍກ້າຖາມ ເພາະວ່າກໍຄິດວ່າສຳລັບຄົນອື່ນທີ່ຜູ້ຢູ່ຕໍ່ໜ້າເພິ່ນແລ້ວຖືກຖາມແບບນີ້ນະ ອາດຈະ ກໍບໍ່ໝາຍເຖິງວ່າຕົວຂອງຜູ້ຂ້ານີ້ເປັນຄົນເກັ່ງຄົນຫຍັງ ບໍ່ແມ່ນ ເພາະວ່າກໍຮັບດ້ວຍດີ ກໍຮັບດ້ວຍດີວ່າ ໂອ້ ອາຈານເພິ່ນຫວັງດີນຳ ບໍ່ຢາກໃຫ້ເຮົາຈ່ອຍເນາະ ຊັ້ນນີ້ ແຕ່ຖ້າຄົນອື່ນເຂົາເຈົ້າກໍອາດຈະບໍ່ຟັງໄປແບບນີ້ ຄິດນະ. ໂດຍ ສາທຸປ້າ ກໍຄືຂ້ານ້ອຍວ່າຫັ້ນແຫຼະ ຂ້ານ້ອຍວ່າລະ ຄືເຮົາເປັນປຸຖຸຊົນກໍຄ່ອຍສຶກສາ ເພາະເຮົາຮູ້ແລ້ວເດ້ ມັນບໍ່ມີເຮົາ ມັນເປັນຄວາມວ່າງເປົ່າ ເພາະວ່າອາຈານເພິ່ນກໍໃຫ້ທຳມະມາຫຼາຍຄັ້ງແລ້ວ ເຮົາກໍຄ່ອຍພິຈາລະນາປະຕິບັດທຳຫັ້ນແຫຼະ ແລ້ວກໍປະຕິບັດທຳກໍຄືວ່າ ການ ພິຈາລະນາໄຕ່ຕອງຊ່ວຍກັນ ໃຫ້ກຸ່ມກໍຄ່ອຍຫຍັບເຂົ້າເທື່ອໜ້ອຍ. ຄືຮ່າງກາຍເຮົາ ເຮົາກໍຍັງຕ້ອງເບິ່ງໃຫ້ງາມ ໃຫ້ເບິ່ງດີ ແຕ່ວ່າພໍເຮົາມາເຂົ້າໃຈແລ້ວ ເຮົາກໍບໍ່ທຸກກັບຮ່າງກາຍນີ້ຫຼາຍ ແຕ່ກໍຍັງເຮັດຢູ່ ຍັງເຮັດຕາມຄວາມເປັນຈິງຢູ່ ເພື່ອໃຫ້ຮ່າງກາຍຢູ່ກັບຈິດໄດ້ ແລ້ວຄ່ອຍຫຍັບເຂົ້າ ຫຍັບເຂົ້າ ຈົນວ່າເລີຍມາເປັນໂສດາບັນນີ້ ກໍຈຶ່ງຮູ້ຕາມຄວາມເປັນຈິງ ກໍຍັງເຮັດງາມຢູ່ ຈົນອະນາຄາມີ ແລະ ພະອໍລະຫັນນະ ມັນກໍຄ່ອຍຕາມການໄປລະ ບັງຄັບບໍ່ໄດ້ຕົວນີ້ນະ ແຕ່ຫົນທາງກໍຄືວ່າ ຟັງແລ້ວໄຕ່ຕອງ ພິຈາລະນາ ພິຈາລະນາໃຫ້ເກີດຄວາມເຂົ້າໃຈຖືກ ຄືປັນຍາ ຄືທາງສາຍກາງ. ຖ້າເຮົາປະຕິບັດ ພິຈາລະນາ ຟັງແລ້ວປະຕິບັດ ພິຈາລະນາ ຖ້າບໍ່ປະກອບດ້ວຍຄວາມເຂົ້າໃຈຖືກ ມັນກໍຈະບໍ່ແມ່ນຄຳສອນຂອງພະພຸດທະເຈົ້າຕົງນັ້ນນະ. ແຕ່ຖ້າເຮົາເຮັດຖືກ ເຮັດຕາມນີ້ ເຮັດຕາມນີ້ຄືທາງສາຍກາງ ຄືເກີດປັນຍາ ແລ້ວເຮົາກໍຄ່ອຍຈະຫຍັບເຂົ້າ ຫຍັບເຂົ້າ ຈາກປຸຖຸຊົນກໍໄປເປັນອະລິຍະບຸກຄົນນັ້ນ. ເຮົາກໍບໍ່ໄດ້ຄາດຫວັງວ່າຈະຕ້ອງເປັນ ແຕ່ວ່າສັດໂລກເປັນໄປຕາມການກະທຳ. ຕອນນີ້ພວກເຮົາກໍເຮັດຢູ່ ເຮັດຖືກທາງຢູ່ນະ. ຄືປ້າກໍບໍ່ທັນໄດ້ເຄີຍຖາມຈັກເທື່ອ ປ້າກໍອອກມາຖາມ ກໍຖືວ່າເປັນມິດໝາຍທີ່ວ່າມັນກໍກ້າວຂຶ້ນ ກ້າວຂຶ້ນດີແລ້ວຫັ້ນນະ. ເຈົ້າ ຂອບອົກຂອບໃຈຫຼາຍໆ ເພາະວ່າເພິ່ນກໍເວົ້າກ່ຽວກັບຕົວ ກັບຕົນ ກັບເຮົາເປັນຫຍັງ ກໍດົນເຕີບແລ້ວ ຍັງຄິດວ່າ ມື້ນີ້ຄວນຖາມຫຼືບໍ່ຖາມ ກໍເລີຍວ່າ ເອົ້າ ຈະວ່າຈັ່ງໃດ ເພິ່ນກໍຄືຊິບອກ ໃຫ້. ກໍດີແລ້ວລະປ້າ ເປັນຄວາມກ້າທີ່ວ່າເຮົາຢາກສະແດງອອກ ເປັນຄວາມຄິດທີ່ດີ. ຄືທຸກຄົນນະ ທຸກຄຳຖາມມີປະໂຫຍດຕໍ່ຄົນຟັງໝົດ ເຊິ່ງພະອົງນັ້ນກະ ເຮົາກໍບໍ່ຮູ້ວ່າເປັນໃດ ຄືວ່າ ຄືຕັດໄປ ສຳຄັນແມ່ນຂະນະນີ້ນະ ຈິດນີ້ ດຽວນີ້ ຂະນະນີ້ວ່າເຮົາຊິເຂົ້າໃຈຈັ່ງໃດວ່າຮ່າງກາຍເຮົາ ເພາະທຸກຂະນະມັນຢູ່ກັບຮ່າງກາຍເຮົາໝົດເດ້. ຄົງຕ້ອງຖ້າໃຫ້ ເພາະວ່າປ້າຖາມທ່ານອາຈານເນາະ ອັນຂ້ານ້ອຍກະດ້ວຍຄວາມຮັກແພງໃນກຸ່ມຄອບຄົວເຮົາ ແບບນີ້ ເພິ່ນກະຖືວ່າລົມຫຍັງກະໄດ້ ກະເປັນເຊບໂຊນອັນໜຶ່ງ ທີ່ວ່າມີຄວາມຫວັງດີຕໍ່ກັນ ແລ້ວກໍຕໍ່ເພື່ອນມະນຸດຄົນອື່ນນຳກັນ ອີ່ຕົນກັນ ເພາະວ່າຜູ້ໃດກໍມາຫຼົງໃນວັດຕະນີ້ ກໍຄົງຕ້ອງໃຫ້ທ່ານອາຈານເພິ່ນຕອບ ເພາະວ່າປ້າກໍມີເຈດຕະນາຢາກຖາມທ່ານອາຈານເນາະ ແຕ່ວ່າຂ້ານ້ອຍກໍຂໍອະນຸຍາດລົມນຳປ້ານີ້ລະ ດີໃຈເດີ ຂອບໃຈ ຂອບອົກຂອບໃຈຫຼາຍໆ ທີ່ເປີດໃຫ້ທຸກຢ່າງທີ່ວ່າ ນັ່ງຢູ່ບ້ານໄດ້ຟັງຂໍ້ຄວາມສົນທະນາທຳນີ້ ເປັນແບບທີ່ວ່າເປີດໃນຈິດໃຈນັ້ນແຫຼະ ສິ່ງໜຶ່ງກໍຄືຢູ່ນຳຕົນເອງໄດ້ ເຂົ້າໃຈຕົວເອງ ແບບຊີວິດປະຈຳວັນຫັ້ນນະ ປະຈຳທຸກມື້ນັ້ນແຫຼະ ກໍແບບວ່າ ໂອເຄດີ ມັນກໍຊ່ອຍໃຫ້ແບບທີ່ວ່າມີຄວາມຄິດພັດທະນາໃຫ້ຕົວເອງ ທີ່ກໍບໍ່ໄດ້ຫຼົງຜິດ ແມ່ນບໍ່ ແຕ່ກ່ອນນີ້ກໍຍັງນ້ອຍໃຈວ່າ ໂອ້ຍ ວັດວາກໍບໍ່ໄດ້ໄປ ໂນ່ນນັ້ນນີ້ ນີ້ກໍ ໂອ້ ດຽວນີ້ມີທາງຟັງໃນອອນລາຍບໍ ຫຼືຟັງ ຄືມີກຸ່ມເຂົ້າມາ ກໍຂໍຂອບອົກຂອບໃຈນຳອາຈານ ແລະກໍນຳນ້ອງຄືກັນ ແລະກໍນ້ອງໄພ້ໂອຊີ ເພິ່ນໄດ້ແນະນຳໃຫ້ ເຈົ້າ ໂດຍ ເອື້ອຍພອນແມ່ນບໍ່? ເຈົ້າ ເຈົ້າ ກໍດີແລ້ວເດ້ ເຫັນບໍ່ປ້າ ອັນນັ້ນ ຂ້ານ້ອຍດີໃຈນຳເດີ ປ້າກໍນ້ອຍໃຈວ່າບໍ່ໄດ້ໄປວັດ ເພາະເຮົາມາເຂົ້າໃຈຖືກແລ້ວ ການທີ່ວ່າເຂົ້າໃຈພະທຳຄຳສອນ ຄືເຂົ້າໃຈທຸກຂະນະນີ້ວ່າແມ່ນຈັ່ງໃດຈັ່ງໃດຫັ້ນນະ ການໄປວັດບໍ່ແມ່ນວ່າສິ່ງທີ່ບໍ່ດີ ກໍເປັນສິ່ງທີ່ດີ ແຕ່ວ່າເຮົາບໍ່ມີໂອກາດນັ້ນ ແຕ່ວ່າຫຼັກໆແລ້ວຄືເຂົ້າໃຈວ່າພະພຸດທະເຈົ້າສອນຫຍັງ ຄວາມຈິງແມ່ນຈັ່ງໃດ ໂຕນີ້ສຳຄັນ ອັນການໄປວັດກໍສຳຄັນ ບໍ່ແມ່ນວ່າບໍ່ສຳຄັນ ກໍດີ ແຕ່ວ່າສິ່ງທີ່ປະເສີດສຸດຄືເຮົາຮູ້ວ່າພະພຸດທະເຈົ້າສອນຫຍັງ ແລະ ຄວາມຈິງທີ່ແທ້ຈິງມັນແມ່ນຈັ່ງໃດ ອະລິຍະສັດສີ່ທີ່ເພິ່ນຢາກໃຫ້ເຮົາຮູ້ຕາມຄວາມເປັນຈິງແມ່ນຈັ່ງໃດ ກໍເປັນບຸນ ຄືວ່າຊ່ອຍກັນລະ ຂ້ານ້ອຍກໍຄືກັນ ກໍເປັນເອື້ອຍສີສົມພອນຄືກັນ ທຳອິດລະເອື້ອຍກໍມາສອນວ່າ ເຈຕະສິກ ຂ້ານ້ອຍກໍບໍ່ຮູ້ວ່າແມ່ນຫຍັງ ເອື້ອຍລາວກໍມາສອນ ເພິ່ນຮູ້ເທົ່າໃດເພິ່ນກໍບອກນັ້ນໝົດ ຄວາມມີເມດຕາຕໍ່ນ້ອງຫັ້ນນະ ແລ້ວເພິ່ນກໍຊວນນ້ອງໄປຟັງຢູ່ກຸ່ມວິສາສະ ເພາະເພິ່ນວ່າອາຈານອັນສະຫງົບຊິເຂົ້າໄປບັນຍາຍໃນຫັ້ນເດ້ ນ້ອງເຂົ້າໄປຟັງບໍ່ ເອື້ອຍຊິເອົາເຂົ້າ ເພິ່ນກໍວ່າເດ້ ໄປເຂົ້າໃນກຸ່ມວິສາສະກໍດີໆ ມີແຕ່ຍາດຕິພີ່ນ້ອງຢູ່ຫັ້ນ ເພິ່ນກໍຊ່ອຍພິຈາລະນານຳຮ່ວມກັນຫັ້ນນະ ຈະໄດ້ເກີດຄວາມເຂົ້າໃຈຖືກມາແຕ່ລະໜ້ອຍ ແຕ່ລະໜ້ອຍ ຂ້ານ້ອຍກໍຍັງເປັນປຸຖຸຊົນທີ່ວ່າຕ້ອງເພື່ອຢາກຫຍັບເຂົ້າໃກ້ ຫຍັບເຂົ້າໃກ້ຄວາມຈິງ. ອັນນີ້ໂອເຄຫຼາຍ ໂດຍ ຂອບໃຈຫຼາຍໆ ຄືຕ້ອງໃຫ້ທ່ານອາຈານເພິ່ນຕອບປ້າເນາະ ເພາະວ່າຂ້ານ້ອຍຫັ້ນຖືວິສາສະຕໍ່ ລົມກັບປ້າກ່ອນ ດ້ວຍຄວາມຮັກແພງ ອາຈານເພິ່ນເຂົ້າໃຈຢູ່ ແລ້ວພີ່ນ້ອງໃນກຸ່ມເຂົ້າໃຈຢູ່ ໃຫ້ທ່ານອາຈານເພິ່ນຕອບປ້າເນາະ ຈະໄດ້ມີບຸນຮ່ວມ ຟັງຮ່ວມກັນເຈົ້າ. ໂອ້ຍ ອະນຸໂມທະນາກັບອັນ ທ່ານນາງມະນີຈັນ ແລ້ວກໍທ່ານນາງທອງເສງ ທີ່ໄດ້ລົມທຳມະ ໄດ້ມີຄວາມເຂົ້າໃຈຖືກ ເຫັນຖືກ. ອັນມີຜູ້ໃດບໍ່ນໍ ທີ່ອັນລົມກັບອັນທ່ານນາງມະນີຈັນ ເພື່ອທີ່ໃຫ້ແງ່ຄິດໃຫ້ເກີດຄວາມຄິດຄວາມເຫັນໃນຫຼາຍແງ່ຫຼາຍມຸມອີກ? ຄັນມີກໍເຊີນເດີ. ທ່ານພົງວ່າຈັ່ງໃດ? ທ່ານນາງໜ້ອຍວ່າຈັ່ງໃດ? ຫຼືອັນທ່ານນາງວັນ ຫຼືສີສົມພອນ ຄັນມີກໍເຊີນກ່ອນກໍໄດ້. ເຊີນ. ທ່ານພົງວ່າຈັ່ງໃດ? ທ່ານພົງສະດວກບໍ່ນໍ? ໂດຍ ກາບສະບາຍດີທ່ານອາຈານ ກັບສະບາຍດີຕາຕາມະນີຈັນເນາະ. ສະບາຍດີ. ໂດຍ ຂໍອະນຸຍາດສະແດງຄວາມເຫັນເນາະ ດັ່ງທີ່ທ່ານອາຈານກັບເອື້ອຍເສັງໄດ້ກ່າວເນາະ ວ່າທຸກຄົນບໍ່ວ່າຈະຢູ່ໃນເພດໃດ ໄວໃດ ສະຖານະໃດ ບໍ່ວ່າຊິເປັນພະສົງບໍ ຫຼືວ່າເປັນຍາດໂຍມຄົນທຳມະດາ ກໍຍ່ອມພຽນສຶກສາ ໂດຍເພື່ອໃຫ້ເຂົ້າໃຈພະທຳຄຳສອນທີ່ແທ້ຈິງເນາະ ວ່າສິ່ງທີ່ພະພຸດທະອົງຕັດເປັນແບບໃດ ຫຼືວ່າຫົນທາງພົ້ນທຸກທີ່ວ່າເພິ່ນຕັດວ່າອະລິຍະສັດຈະສີ່ ເປັນແນວໃດເນາະ. ໂດຍການໃຊ້ຊີວິດໃນແຕ່ລະມື້ເນາະ ເພາະວ່າແຕ່ລະຄົນເຮົາ ແຕ່ລະຄົນກະສະສົມມາບໍ່ຄືກັນ. ຜູ້ບາງຄົນຖືວ່າໂຊກດີກະສະສົມຄວາມຮູ້ຄວາມເຂົ້າໃຈຖືກມາຫຼາຍ ກະດຳເນີນຊີວິດໂດຍຄວາມເຂົ້າໃຈຖືກ ສາມາດປ່ອຍວາງ ສາມາດເຫັນແຈ້ງຕາມຄວາມເປັນຈິງ ແລະກະມີຄວາມທ່ຽງຕົງ ໂດຍການສະສົມມາຫຼາຍໆຊາດ. ເຖິງວ່າບຸກຄົນນັ້ນອາດຈະບໍ່ໄດ້ບວດ ຫຼືວ່າໃສ່ຜ້າເຫຼືອງ ເປັນຍາດໂຍມຄົນທຳມະດາ ກະຖືວ່າໃຊ້ຊີວິດດ້ວຍຄວາມເມດຕາ ດ້ວຍຄວາມເຂົ້າໃຈຖືກ ມີເມດຕາຕໍ່ຜູ້ອື່ນເນາະ. ໂດຍ ແຕ່ວ່າແຕ່ລະຄົນພັດບໍ່ຄືກັນເນາະ ບາງຄົນກະ ເຈົ້າ ເຈົ້າ ສະສົມມາບໍ່ຄືກັນ ກະຊິມີບາງຄົນທີ່ວ່າເພິ່ນຍັງສະສົມຄວາມເຫັນຜິດ ຄວາມບໍ່ເຂົ້າໃຈຖືກມາຫຼາຍ. ກໍບໍ່ແມ່ນຕັ້ງແຕ່ວ່າບາງຄົນເນາະ ໂຕຂ້ານ້ອຍເອງກໍຄືກັນ ກໍຍັງສະສົມຄວາມເຫັນຜິດ ຄວາມບໍ່ເຂົ້າໃຈຫຼາຍ ແລ້ວກໍອາດຈະມີ ເພິ່ນເອີ້ນວ່າຫຍັງເກາະ ມີນິໄສເນາະ ມີນິໄສ ມີກິລິຍາທ່າທາງບາງຢ່າງທີ່ວ່າສະສົມມາຫຼາຍຂ້າມພົບຂ້າມຊາດ ບໍ່ແມ່ນສະເພາະຕັ້ງແຕ່ຊາດນີ້ ແຕ່ວ່າຕິດມາຕັ້ງແຕ່ຊາດກີ້ຊາດກ່ອນ ກໍຊິເຮັດໃຫ້ກິລິຍາທ່າທາງ ຄຳເວົ້າຫຍັງຕ່າງໆ ກະຊິຍັງບໍ່ຖືກບໍ່ຕ້ອງ ໂດຍອາດຈະບໍ່ວ່າຊິເປັນເພດໃດ ໄວໃດ ຜູ້ນ້ອຍ ຜູ້ໃຫຍ່ ຜູ້ຍິງ ຜູ້ຊາຍ ຍາດໂຍມ ຫຼືວ່າເປັນພະ ກະທຸກຄົນກະບໍ່ສາມາດລະເວັ້ນຈາກສິ່ງທີ່ວ່າເຄີຍສະສົມມາໄດ້. ຖ້າວ່າສະສົມຂອງເກົ່າມາດີ ການປະພຶດປັດຈຸບັນນີ້ກໍຊິເປັນໄປໃນທາງທີ່ດີ ແຕ່ວ່າຄັນວ່າບໍ່ໄດ້ສະສົມຂອງເກົ່າມາດີ ກໍອາດຈະມີການຫຼຸດໄປທາງກິລິຍາທ່າທາງ ຄຳເວົ້າອີ່ຫຍັງຕ່າງໆ. ແຕ່ວ່າສິ່ງທີ່ສຳຄັນທີ່ສຸດກໍຄືເອື້ອຍເສັງໄດ້ກ່າວຫັ້ນແຫຼະ ນະປັດຈຸບັນນີ້ ເຮົາມີຄວາມເມດຕາຕໍ່ກັນແລະກັນ ຊ່ອຍເຫຼືອ ດຶງເອົາກັນເນາະ. ບໍ່ວ່າໃຜຊິສະສົມມາແບບໃດ ສະສົມສິ່ງທີ່ດີມາບໍ ຫຼືວ່າສະສົມສິ່ງບໍ່ດີມາຫຼາຍອີ່ຫຍັງຕ່າງໆຫັ້ນນະ ເຮົາກໍມາກະທຳນະປັດຈຸບັນນີ້ ກະທຳນະປັດຈຸບັນນີ້ກໍຄືວ່າ ສັ່ງສົມຄວາມເຂົ້າໃຈຖືກ ສັ່ງສົມຄຳສອນທີ່ແທ້ຈິງຂອງພະສຳມາສຳພຸດທະເຈົ້າໄປເທື່ອລະເລັກເທື່ອລະນ້ອຍ ແລະ ຄວາມເຂົ້າໃຈຖືກ ຄວາມເຂົ້າໃຈແຈ້ງ ການຮູ້ແຈ້ງເຫັນທຳ ກະຊິຄ່ອຍຊຳລະລ້າງສິ່ງທີ່ບໍ່ດີທີ່ວ່າເຮົາເຄີຍສະສົມມາຫຼາຍ ໂດຍກະຍ້ອນທີ່ວ່າຄົນເຮົາສະສົມມາບໍ່ຄືກັນເນາະ ບາງຄົນກະສະສົມຂອງບໍ່ດີຜ່ານສິ່ງທີ່ບໍ່ດີເນາະ ຜ່ານຫຼາຍພົບຫຼາຍຊາດມາຫຼາຍ. ຜູ້ທີ່ວ່າ ຄືຕົວຢ່າງວ່າເຮົາເຂົ້າໃຈແລ້ວ ເຮົາກະອາດຈະຮູ້ໄດ້ວ່າ ໂອ້ ບາງຢ່າງກະ ໂອ້ ເພິ່ນເວົ້າມາໂດຍຄວາມເພິ່ນບໍ່ຮູ້ເນາະ ເພິ່ນອາດຈະບໍ່ທັນເຂົ້າໃຈເນາະ ເຮົາກະຈະເກີດຄວາມເປັນເມດຕາຫຼາຍກວ່າວ່າ ຄັນວ່າເພິ່ນເຂົ້າໃຈຖືກ ຄັນເພິ່ນກໍຄືຊິບໍ່ເວົ້າແບບນັ້ນ ອັນນີ້ ໂອ້ ກະບໍ່ເປັນຫຍັງ ກະໂດຍເຮົາກະເກີດຄວາມລະຄາຍ ຄວາມເມດຕາ ປ່ອຍວາງ ເຫັນອົກເຫັນໃຈເຊິ່ງກັນແລະກັນ ກະຄົງຈະພະຍາຍາມສຶກສາ ຊ່ອຍເອົາກັນ ດຶງເອົາກັນ ເມດຕາຕໍ່ກັນແລະກັນເນາະ ຈົນກວ່າທີ່ວ່າເຮົາຊິເຂົ້າໃຈຄຳສອນຂອງເພິ່ນ ເດີນຕາມທາງສາຍກາງນີ້ແຫຼະເນາະ. ໂດຍຄວາມເຫັນຂອງຂ້ານ້ອຍກໍປະມານນີ້ເດີ ຂໍຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ຂອບໃຈ ນາງນ້ອຍ ນາງນ້ອຍບອກ ວ່າຈັ່ງໃດ ມີອີ່ຫຍັງບໍ່ ຊິຕື່ມ ຊິເຕີມ? ໂດຍ ທ່ານອາຈານ ໂດຍ ຕາມຂ້ານ້ອຍເຂົ້າໃຈ ມັນກະເປັນການໃຊ້ຊີວິດອັນໜຶ່ງເນາະ ເວລາຢູ່ໃນອັນ ການສົນທະນາເນາະ ຫຼືບໍ່ວ່າຢູ່ກຸ່ມຄົນຫຼາຍໆ ຫຼືວ່າສອງຕໍ່ສອງບໍ່ ອີ່ຫຍັງເນາະ ຄຳເວົ້າຄຳວ່າທີ່ມາກະທົບກັບເຮົາຫັ້ນນະ ເຮົາຄາດຫວັງບໍ່ໄດ້ເນາະວ່າຜູ້ທີ່ສື່ສານມາຫາກັບເຮົາຫັ້ນນະ ຄ້າຍຄືນ້ອງບອກວ່າ ເຂົາເຈົ້າສະສົມມາອາດຈະບໍ່ຄືກັບເຮົາ ບໍ່ວ່າຜູ້ນັ້ນຈະເປັນພະ ຫຼືວ່າເປັນໃຜເນາະ ໂຕເຮົາເອງຕ້ອງໄດ້ພິຈາລະນາຄຳເວົ້າເຂົາເຈົ້າ ພິຈາລະນາໂຕເອງ ວ່າເຂົາເຈົ້າເວົ້າມາຫັ້ນມັນເປັນລັກສະນະໃດເນາະ. ບາງເທື່ອເຮົາເອງຮູ້ວ່າມັນບໍ່ຖືກແລ້ວນະ ຄືແມ່ມະນີຈັນວ່າ ແຕ່ວ່າບາງເທື່ອເຮົາເອງກໍບໍ່ຕ້ອງໄປຍຶດຕິດເນາະ. ເຂົາເຈົ້າຝຶກມາຮອດມື້ໜຶ່ງ ເຂົາເຈົ້າກໍອາດຈະຮູ້ໄດ້ ພະຜູ້ນັ້ນ ຫຼືວ່າຄົນຜູ້ໜຶ່ງທີ່ວ່າສື່ສານກັບເຮົາຢູ່ເນາະ. ໂດຍ ສະນັ້ນບາງເທື່ອເຮົາ ຄົນເຮົາແບບຄືປ້າຄ້າຍເນາະ ໃຈດີ ແບບເປັນຫ່ວງເພິ່ນບໍ ເພິ່ນບໍ່ຮູ້ບໍ ຫຍັງຊີ້ນະ. ບາງເທື່ອເຮົາກໍອາດຈະໄປເດືອດຮ້ອນ ໂດຍ ບາງເທື່ອເຮົາກໍອາດຈະເດືອດຮ້ອນແທນເພິ່ນ ຫຍັງຊີ້ເນາະ. ແຕ່ວ່າຕາມຄວາມຂ້ານ້ອຍເຂົ້າໃຈວ່າ ເຮົາເອງ ເວລາເຮົາມີຫຍັງມາກະທົບໃສ່ຫູເຮົາ ມີຄົນສະແດງອາການຫຍັງມາ ເຮົາອາດຈະໄຕ່ຕອງເນາະ ຄືເຮົາຮູ້ຢູ່ປະມານໜຶ່ງ ເຮົາກໍໃຫ້ພິຈາລະນາໂຕນັ້ນຊະວ່າມັນຖືກບໍ່ທີ່ເພິ່ນເວົ້າ ໃຫ້ໄຕ່ຕອງປະມານນີ້ຫຼາຍກວ່າ. ຄັນເຮົາສະສົມມາປະມານໜຶ່ງ ເຮົາຮູ້ລະດັບໜຶ່ງ ເຮົາອາດ ແຕ່ລືຟື້ນເວົ້າມານີ້ ລືຟື້ນເວົ້າມານີ້ເພື່ອໝາຍເຖິງວ່າ ຖ້າມີອີກເຮົາກໍບໍ່ຮູ້ໄດ້ເນາະ ອັນໃນອະນາຄົດໄປພຸ້ນກໍບໍ່ຮູ້ດອກ ແຕ່ວ່າຖ້າວ່າມັນເຂົ້າຫູອາຈານອົງທີ່ວ່າກ່າວເຖິງເພິ່ນນີ້ນະ ຖ້າເພິ່ນໄປເວົ້າຕໍ່ໜ້າຄົນທີ່ວ່າ ເຂົາເຈົ້າບໍ່ໄດ້ອັນນັ້ນເດ ກັບບ້ານໄປເຂົາເຈົ້າກໍຕ້ອງຄິດ ແລ້ວກໍຕ້ອງ ບາງຄັ້ງອາດຈະໄຫ້ຍ້ອນຕາມທີ່ຄິດ ທີ່ວ່າເຄີຍເປັນຜ່ານມາສະໄໝກ່ອນ ຍັງໜຸ່ມຍັງນ້ອຍເດ້ ຍັງເຊີນເດ້ ເກີດມາມັນກໍອາພັບແລ້ວເດ້ ມັນເປັນພິການເດ້ ທີນີ້ມັນໂດນອີກແບບນີ້ ໂອ້ຍ ກູເນາະ ຢູ່ໃສຄົນກໍລັງກຽດຫັ້ນນະ ມັນເປັນຄວາມນ້ອຍເນື້ອຕ່ອມໃຈໄປແບບນີ້ນະ ແຕ່ວ່າຕອນນີ້ບໍ່ມີ ຂໍອະນຸຍາດ ຂໍອະນຸຍາດປ້າ ຂໍອະນຸຍາດສັກໜ້ອຍເດີ ອັນແມ່ ປ້າມະນີຈັນ ອັນສິ່ງທີ່ປ້າກັບພະອົງນັ້ນສົນທະນາກັນນະ ທີ່ມັນເກີດຂຶ້ນຫັ້ນນະ ທີ່ປ້າມີຄວາມຮູ້ສຶກ ມີຄວາມຈິດເກີດຂຶ້ນນະ ມັນເກີດນຳຄຳເວົ້າເພິ່ນບໍ ຫຼືມັນເກີດນຳຈິດຂອງປ້າ? ປ້າເຂົ້າໃຈວ່າ ຈິດໃຈຂອງປ້າເອງ ຈິດໃຈຂອງປ້າເອງ ເພາະວ່າເພິ່ນເວົ້າເນາະ ເພິ່ນເວົ້າແລ້ວ ເພິ່ນທ້ວງແລ້ວ ເພິ່ນກໍບອກເລີຍ ເພື່ອຫຍັງເພິ່ນກໍບອກເລີຍ ໂດຍປ້າ ເພິ່ນບອກເລີຍ ຄືຄຳເວົ້ານັ້ນນະ ເພິ່ນເວົ້າໄປແລ້ວ ແຕ່ວ່າສິ່ງທີ່ປ້າໄດ້ຍິນນັ້ນນະ ແມ່ນສຽງ ແມ່ນ ສິ່ງທີ່ເກີດ ແມ່ນຈິດເຮົາ ແລະ ແມ່ນສຽງທີ່ເກີດຂຶ້ນກັບຈິດເຮົາ ແລ້ວມັນຢູ່ ແລ້ວເຮົາ ມັນດັບໄປແລ້ວ ມັນໝົດໄປແລ້ວນະປ້າ ແຕ່ມັນເກີດກັບຈິດເຮົາ ມັນບໍ່ໄດ້ ຕົວນັ້ນກໍເປັນສຽງເພິ່ນນະ ເປັນແຄ່ສຽງຫັ້ນນະປ້າ ທີ່ສິ່ງທີ່ມັນ ທີ່ເກີດທຸກຢ່າງ ມັນບໍ່ໄດ້ຢູ່ຮູບນັ້ນ ກໍຄືອາຈານ ອັນນ່າ ຄືມີຄວາມເມດຕາສຸດໆແລ້ວນີ້ ອາຈານຖາມນ້ອງພົງວ່າ ທີ່ວ່າຮູບຫັ້ນນະ ທີ່ວ່າທີ່ມັນເກີດຂຶ້ນຫັ້ນນະ ມັນຢູ່ຈິດເຮົາບໍ່ ຫຼືວ່າຢູ່ຄວາມງາມຂອງນັ້ນ ຈັ່ງຊີ້ນະ. ທີ່ຈິງແລ້ວມັນບໍ່ໄດ້ຢູ່ທາງພາຍນອກເລີຍ ມັນຢູ່ກັບຈິດເຮົາໝົດເລີຍ ກະທົບສຳຜັດທັງຫົກຊ່ອງທາງນີ້ເລີຍ ທີ່ມັນເກີດຂຶ້ນຫັ້ນນະ ບໍ່ແມ່ນເກີດກັບສິ່ງເຫຼົ່ານັ້ນ ແຕ່ມັນເກີດຂຶ້ນກັບເຮົາ ຊຶ່ງເຮົາເລືອກໄດ້ເລີຍວ່າເຮົາຈະໃຫ້ເຫັນວ່າມັນໝົດໄປບໍ່ ເປັນໃຫ້ຕາມຄວາມເຂົ້າໃຈຖືກເຮົາບໍ່ ເຮົາພິຈາລະນາຕົງນີ້ ຊຶ່ງທີ່ວ່າອາຈານ ໂດຍ ຊຶ່ງອາຈານເພິ່ນເວົ້ານັ້ນເປັນຄຳເວົ້າ ເປັນສຽງຕົງນັ້ນ ແຕ່ວ່າທີ່ມັນເກີດຂຶ້ນຢູ່ແມ່ນຈິດຂອງປ້າເອງ ຈັ່ງຊີ້ນະ ແມ່ນຜູ້ກະທົບສຳຜັດຂອງເຮົາເອງຊີ້ນະ. ຂ້ານ້ອຍກະອະທິບາຍບໍ່ໄດ້ ເພາະຂ້ານ້ອຍກໍເຂົ້າໃຈໜ້ອຍໜຶ່ງ ແຕ່ຂ້ານ້ອຍວ່າມັນຢູ່ທີ່ຈິດເຮົາແລ້ວ ມັນບໍ່ໄດ້ຢູ່ທີ່ຂອງຜູ້ນັ້ນຫັ້ນນະ ແຕ່ວ່າບໍ່ໄດ້ໝາຍຄວາມວ່າຖືກ ແຕ່ວ່າມີຄວາມຢາກຮ່ວມສົນທະນາ ຮ່ວມສົນທະນາ ແບບວ່າໝາຍເຖິງວ່າ ຖ້າມັນ ຂໍໃຫ້ອາຈານຕອບປ້າມະນີຈັນຊະເນາະ ເມດຕາກັນນະປ້າເນາະ. ເຈົ້າ ຂອບໃຈ. ຫຼືວ່າຈັ່ງໃດ ຫຼືວ່າຈັ່ງໃດ ແລ້ວແຕ່ອາຈານຕັດສິນໃຈ ຫຼືຜູ້ອື່ນຮ່ວມກັນກໍໄດ້ເນາະ. ໂອເຄເຈົ້າ ຂ້ານ້ອຍຂໍປິດໄມກ່ອນເຈົ້າ. ອັນນາງທິບສົມພອນ ມີຫຍັງຊິເພີ່ມເຕີມບໍ່? ໂດຍ ສະບາຍດີ ເນາະ ສະບາຍດີ ຄັນສະດວກກະ ອັນນີ້ກໍດີໃຈເນາະ ທີ່ເອື້ອຍມະນີຈັນລາວໄດ້ມີຈິດປະສົງທີ່ສົນທະນາທຳ ອັນນີ້ມີຄວາມປື້ມປີຕິຫຼາຍທີ່ລາວສາມາດກ້າເວົ້າເນາະ. ອັນນີ້ກໍເປັນຄັ້ງແລກທີ່ເອື້ອຍເພິ່ນເປີດໃຈອອກມາລົມກັນ ແລ້ວກໍຖາມອາຈານ ແລ້ວກໍຖາມພີ່ນ້ອງຢູ່ໃນ ນະ ທີ່ນີ້ ກໍເປັນອີ່ຫຍັງທີ່ວ່າດີທີ່ສຸດເລີຍ. ນີ້ກໍເຄີຍສົນທະນາກັບເອື້ອຍເນາະ ກະທຸກສິ່ງທຸກຢ່າງ ຄວາມເຂົ້າໃຈຂອງແຕ່ລະຄົນກໍຈະບໍ່ເໝືອນກັນເນາະ. ອັນນີ້ກໍຄືເຄີຍເວົ້າກັບໂຕເອງຄືກັນວ່າ ສິ່ງທີ່ໄດ້ຮຽນມາ ໄດ້ຟັງມາ ທ່ານອາຈານກໍເຄີຍສອນມາເນາະ ສິ່ງທີ່ເຂົາເຈົ້າກຳລັງພົ່ນອາຍພິດໃສ່ເຮົາ ເຮົາກໍບໍ່ໄປເກັບເອົາ ແຕ່ການສະສົມຂອງເຮົາເປັນແນວນີ້ ເຮົາກໍໄປເກັບເອົາໃນທຸກສິ່ງທຸກຢ່າງທີ່ຄົນອື່ນຖິ້ມອອກມາ ຫຼືວ່າສິ່ງທີ່ເຮົາເຫັນ ແລ້ວກໍໄດ້ຍິນ ສິ່ງທີ່ກະທົບສຳຜັດ ໃນຊ່ອງທາງທັງຫ້າຂອງເຮົາ ເຮົາກໍຈະເກັບເອົາໝົດ ແລ້ວກໍຈະເອົາມາຄິດ ແລ້ວກໍຈະເອົາມາເຮັດຄວາມນ້ອຍເນື້ອຕ່ຳໃຈ ຫຼືວ່າດີໃຈ ຫຼືວ່າເສຍໃຈ ຫຼືວ່າເຈັບປວດ ກໍແລ້ວແຕ່ຕາມຄວາມສະສົມຂອງເຮົາທີ່ເຮົາຖະໜັດ. ຄັນຊິເວົ້າຖະໜັດກໍບໍ່ແມ່ນເນາະ ມັນເປັນກຳຂອງເຮົາ ທີ່ວ່າເຮົາເກີດມາເປັນຄົນຄົນນີ້ແລ້ວ ເຮົາກໍຕ້ອງເປັນຄົນຄົນນີ້ທີ່ວ່າຕ້ອງຢູ່ໃນສະຖານະການບ່ອນນີ້ເນາະ. ອັນນີ້ກໍດີທີ່ວ່າເອື້ອຍມະນີຈັນລາວໄດ້ເຂົ້າໃຈທຳມະ. ກໍເຄີຍຖາມເອື້ອຍຄືກັນວ່າ ເອື້ອຍ ຕັ້ງແຕ່ກີ້ເອື້ອຍບໍ່ໄດ້ຮູ້ທຳມະ ແຕ່ມາບັດນີ້ກໍເຂົ້າໃຈວ່າທຸກສິ່ງທຸກຢ່າງເປັນທຳມະ ບໍ່ມີຫຍັງທີ່ວ່າມີຈິງແນ່ນອນ. ກໍເຄີຍຖາມເອື້ອຍວ່າ ຈະກັບໄປເປັນຄົນທີ່ວ່າຍ່າງໄດ້ ໄປມາໄດ້ສະດວກສຳບາຍ ແຕ່ບໍ່ຮູ້ທຳມະ ກັບດຽວນີ້ເປັນຄົນຜູ້ນີ້ ເປັນມະນີຈັນທີ່ວ່າຢູ່ໃນສະພາບຂອງເຮົາແຕ່ລະຄົນແບບນີ້ ແລະ ຮູ້ຈັກທຳມະ ຖ້າມີໂອກາດເນາະ ເອື້ອຍຈະເລືອກແບບໃດ? ອັນນີ້ບໍ່ຮູ້ວ່າເອື້ອຍມະນີຈັນສະດວກບໍ່ ຈະຕອບຄຳຖາມໃຫ້ພີ່ໆນ້ອງໆເຮົາໄດ້ຍິນ ທີ່ວ່າຈະໄດ້ມີຄວາມເຂົ້າໃຈ ແລະ ຄວາມປື້ມປີຕິໄປໃນຄຳຕອບຂອງເອື້ອຍເນາະ. ເອື້ອຍຈັນຕອບໄດ້ບໍ່? ຕອບໄດ້. ເອື້ອຍຈັນຈະເລືອກແບບໃດ ໃນທີ່ວ່າເປັນຄົນຄົນເກົ່າ? ເປັນຄົນຄົນເກົ່ານີ້ແຫຼະ ເປັນມະນີຈັນຜູ້ດຽວນີ້ແຫຼະ ແລ້ວກໍຕ້ອງເຂົ້າຟັງທຳ. ບໍ່ ແບບທີ່ວ່າຊີ້ເອື້ອຍ ເຈົ້າຢາກເປັນຄົນທີ່ວ່າເດີນໄດ້ ຍ່າງໄດ້ ສະດວກສະບາຍ ບໍ່ຮູ້ຈັກທຳມະ ກັບຄົນດຽວນີ້ ປັດຈຸບັນດຽວນີ້ເຂົ້າໃຈທຳມະ. ໂອ້ ກໍດຽວນີ້ແຫຼະ ເອົາດຽວນີ້ ເອົາຍ່າງບໍ່ໄດ້ນີ້ແຫຼະ ແຕ່ຮູ້ທຳມະກໍຍ່າງໄດ້ແລ້ວ ໃນຈິດໃຈກໍສະບາຍລະ. ເປັນຫຍັງ? ຮູ້ຈັກທຳມະ ເປັນຫຍັງ? ເພາະວ່າຈັ່ງໃດມັນກໍຕ້ອງໄດ້ຢູ່ນຳຕົວເອງ ໄດ້ຢູ່ໃນຈິດໃຈ ໄດ້ຢູ່ໃນສະໝອງ la vie quotidienne ກໍຢູ່ນັ້ນ moi-même quoi. ຢູ່ tous les jours ຢູ່ຄົນດຽວ aussi hein. ກໍຕ້ອງຮູ້ຈັກ ກໍຄ່ອຍຟັງ ກໍວ່າໂຊກດີທີ່ມາເຂົ້າຢູ່ນຳເພິ່ນ ເພິ່ນໄດ້ຮັບເອົາ ກໍຂອບອົກຂອບໃຈຫຼາຍໆ ເວົ້າຕຳໜ້າຕຳຫຼັງ ກໍຍັງກ້າ ມື້ນີ້ເລີຍກ້າ ວ່າລະ ກ້າຖາມ ກ້າເວົ້ານຳເພິ່ນ ກໍຮັບເອົາທຸກສິ່ງຢ່າງ ມີ ເຖິງຈະເປັນຄຳເວົ້າ ກໍມັນ mais moi je dis que c'est bien, c'est bien ມັນມີນີ້ຂຶ້ນ ມີຄຸບທຳ ສົນທະນາທຳ. ກໍໝາຍຄວາມວ່າເຮົາເປັນຄົນຜູ້ນີ້ເນາະ ເຮົາກໍເຂົ້າໃຈໃນທຳມະວ່າເຮົາເກີດເປັນຄົນຄົນນີ້ ເພາະວ່າເປັນເຮົາ ຍອມຮັບສະພາບຂອງເຮົາ. Oui, comme ça ຍອມ ດີກ່ອນທີ່ວ່າຈະໄດ້ຍ່າງໄດ້ໄປເປັນ ບໍ່ຮູ້ວັດວາ ບໍ່ຮູ້ອັນໃດເປັນຫຍັງ ບໍ່ໄດ້ອັນນັ້ນ ແຕ່ວ່າເຮົາກໍຄືຄົນຫຼົງຜິດໄປ ບໍ່ມີຫຍັງເປັນຫຼັກເລີຍ. ທີນີ້ເຮົາຍ່າງບໍ່ໄດ້ກໍແມ່ນຢູ່ ແຕ່ວ່າເຮົາກໍມີສິ່ງຫຼໍ່ລ້ຽງຈິດວິນຍານຂອງເຮົາກໍໂອເຄແລ້ວ. ບໍ່ມີຫຍັງນະ ໃນຊີວິດປະຈຳວັນຂອງຄົນພິການຜູ້ໜຶ່ງ ຖ້າເຮົາບໍ່ເຂົ້າມາໃນແບບທີ່ວ່າຟັງຄຳສອນຂອງພະພຸດທະເຈົ້າ ເພາະເຮົາກໍຄືຄົນຫຼົງທາງໄປເລີຍ ບອດແລ້ວກໍບອດອີກ ບອດໃນບອດນອກຂອງແຂກວ່າລະ. ອັນນີ້ກໍຄ່ອຍໆເຫັນໄປ ຄືມີທາງຈະໄປ ເພິ່ນພາໄປກໍ ເພິ່ນບອກວ່າ ເຈົ້າມາທາງນີ້ເດີ ແນມແສງໄຟໂຕນີ້ເດີ ເຮົາກໍຄ່ອຍໆໄປນຳເພິ່ນ ເພິ່ນເມດຕາເຮົາ ເຮົາກໍໂອເຄແລ້ວ ບໍ່ຕ້ອງການຫຍັງອີກແລ້ວຊີວິດນີ້. ອັນນີ້ຂ້ານ້ອຍ ຂ້ານ້ອຍກະ ໂດຍ ສາທຸ ທ່ານອາຈານ ສົມ ອາຈານຊ່ອຍ ອາຈານ ສາທຸ ສາທຸນຳສູ່ຜູ້ສູ່ຄົນເດີ ສາທຸນຳທ່ານນາງທອງເສງ ແລ້ວກະທ່ານນາງນ້ອຍ ແລ້ວກະທ່ານນາງສີສົມພອນ ແລ້ວກະທ່ານພົງ. ຂ້ານ້ອຍກະຂໍອະນຸຍາດສົນທະນາກັບທ່ານນາງມະນີຈັນເນາະ ທີ່ເພິ່ນຖາມ. ປະການແລກນີ້ ຕອນແລກນີ້ ເຮົາກໍຊິບໍ່ເວົ້າເຖິງຄູບາລະນະ. ໂດຍ. ເຮົາບໍ່ເວົ້າເຖິງຄູບາແລ້ວ ບັດນີ້ເຮົາກໍຊິມາເວົ້າເລື່ອງຄວາມຈິງນີ້ແຫຼະ ທົ່ວໆໄປ. ຂ້ານ້ອຍຖາມທ່ານນາງມະນີຈັນແດ່ວ່າ ຄັນເຮົາເຫັນຄົນເຂົາເຈົ້າເອົານ້ຳຮ້ອນ ນ້ຳຮ້ອນໆນີ້ລວກໂຕເຂົາເຈົ້ານີ້ ທ່ານນາງມະນີຈັນນີ້ ຊິເປັນສິດຕົນເຂົາເຈົ້າບໍ່? ອີ່ຕົນ. ລະທ່ານນາງມະນີຈັນຢ້ານເຂົາໄດ້ລື່ນ ກໍເລີຍເອົາຂໍນ້ຳນັ້ນມາລາດໂຕເຈົ້າຂອງນຳ ນ້ຳຮ້ອນນັ້ນ ຖືກຕ້ອງບໍ່? ບໍ່ ຕ້ອງເອົາອອກໃຫ້ເທົ່ານັ້ນແຫຼະ ຄັນເຮັດໄດ້. ບັດທີນີ້ ເຮົາເຫັນເຂົາເປັນຈັ່ງຊັ້ນແລ້ວ ເຮົາກໍໄປຂໍເອົານ້ຳອັນນັ້ນນະ ນ້ຳຮ້ອນນັ້ນນະ ມາລວກໂຕເຮົານັ້ນ ຖືກຕ້ອງບໍ່? ບໍ່. ບໍ່. ບັດທີນີ້ ເອົາ ປຽບທຽບອັນອື່ນອີກ ອັນ ແມ່ນເຂົາເຈົ້າ ອັນ ເອົາຢາພິດກິນເຂົ້າໄປ ເຫັນຊັກບຸບໆຢູ່ນະ ເຮົາສິຕົນເຂົາບໍ່? ອີ່ຕົນ ແຕ່ກໍຊ່ອຍບໍ່ໄດ້ ເພາະລາວກິນແລ້ວ. ຊ່ອຍບໍ່ໄດ້ ເຮົາຊ່ອຍບໍ່ໄດ້ ກໍເພາະວ່າເຂົາເຈົ້າບໍ່ຮູ້ແມ່ນບໍ່? ໂດຍ. ບັດທີນີ້ເຮົາກໍໄປເຫັນເຂົາກິນຢາອັນພິດ ແລ້ວກໍຊັກບຸບໆຢູ່ ເຮົາກໍໄປຍາດເອົາຢາພິດນັ້ນມາກິນ ທ່ານນາງມະນີຈັນເຮັດຖືກບໍ່? ອະນຸ ບໍ່. ບໍ່ຖືກແມ່ນບໍ່? ໂດຍ. ບັດທີນີ້ ອັນ ແມ່ນເຮົາເຫັນໂຕເຂົາເຈົ້າ ອັນ ເອົາຂີ້ສີກ ຫຼືວ່າຂີ້ຕົມມາທາໂຕ ທາເສື້ອທາຜ້າ ເພາະວ່າເຂົາເຈົ້າບໍ່ຮູ້ ເຂົາຄິດວ່າມັນດີມັນງາມ ແຕ່ວ່າທ່ານນາງມະນີຈັນເຫັນແລ້ວວ່າ ໂອ້ ບໍ່ດີບໍ່ງາມ ບໍ່ຖືກບໍ່ຕ້ອງ ຕົວນັ້ນນະ ສິຕົນເຂົາເຈົ້າບໍ່? ກໍອີ່ຕົນ. ບັດທີນີ້ນອກຈາກອັນນັ້ນແລ້ວນີ້ ທ່ານນາງມະນີຈັນກໍກັບໄປເຫັນນຳເຂົາວ່າ ໂອ້ ຂີ້ຕົມ ຫຼືວ່າຂີ້ສີກ ຫຼືວ່າອັນຂອງບໍ່ສວຍບໍ່ງາມ ຂອງເນົ່າຂອງເໝັນ ເອົາໄປທາໂຕນັ້ນ ຢາກໄດ້ເອົາມາທາໂຕເຈົ້າຂອງນຳ ມາທາໂຕທ່ານນາງມະນີຈັນໃຫ້ມັນຄືກັນກັບເຂົາເຈົ້າ ຖືກຕ້ອງບໍ່? ບໍ່. ບໍ່ຖືກຕ້ອງ. ຄັນເປັນຈັ່ງຊັ້ນກໍຖືວ່າເຮົານີ້ກະໄປເຮັດໃນສິ່ງທີ່ໜ້າຕຳໜິບໍ່? ເຮົາຮູ້ວ່າສິ່ງເຫຼົ່ານັ້ນນີ້ມັນບໍ່ຖືກບໍ່ຕ້ອງ ເຮົາກໍຍັງເອົາມາທາໂຕເຮົາຢູ່ ຍັງເອົານ້ຳຮ້ອນມາລວກເຈົ້າຂອງຢູ່ ເຂົາກໍເຮັດໃຫ້ເຫັນຢູ່ ຫຼືວ່າເອົາຂອງອັນທີ່ເປັນຢາພິດ ເຫັນເຂົາກິນແລ້ວ ເຮົາກໍເອົາມາກິນ ມັນກໍບໍ່ຖືກຕ້ອງແມ່ນບໍ່? ໂດຍ. ເຮົາກໍຕ້ອງເຫັນວ່າ ໂອ້ ອັນນັ້ນນີ້ ມັນເປັນສິ່ງທີ່ບໍ່ດີບໍ່ງາມ ເປັນສິ່ງທີ່ສິຕົນເຂົາ ເພາະວ່າເຂົາກໍຕ້ອງໄດ້ຮັບຄວາມທຸກ ໄດ້ຮັບສິ່ງທີ່ບໍ່ດີບໍ່ງາມ ເຮົາຮູ້ຢູ່ແລ້ວ ເຮົາໄປຮັບເອົາມາ ມາເຜົາຈິດເຜົາໃຈເຮົາ ຫຼືວ່າໄປຮັບເອົາຢາພິດມາກິນ ຫຼືວ່າໄປຮັບເອົາຂອງສົກກະປົກມາໃສ່ໂຕ ຫຼືວ່າເອົານ້ຳຮ້ອນມາລວກເຈົ້າຂອງ ອັນນີ້ກໍແຮ່ງຊິບໍ່ສະຫຼາດເດ້ ເປັນການທຳຮ້າຍເຈົ້າຂອງເອງ. ຄັນເຮົາຮູ້ຕາມຄວາມເປັນຈິງຈັ່ງຊີ້ແລ້ວ ເຮົາກໍຕ້ອງສິຕົນເຂົາເຈົ້າເດ້ ເກີດຄວາມສົງສານເຂົາເຈົ້າ ໂອ້ ຄືເຮັດຈັ່ງຊັ້ນ ແລ້ວເຮົາກໍບໍ່ຕ້ອງໄປຮັບເອົາມາໃສ່ຈິດໃສ່ໃຈເຮົານະ. ມັນເປັນຈັ່ງໃດມັນກໍເລື່ອງຂອງເຂົາ ເຂົາກໍຮັບໄປ ຄັນເຮົາຊ່ອຍເຂົາໄດ້ກໍຊ່ອຍ ຊ່ອຍບໍ່ໄດ້ກໍປ່ອຍໄປ. ອັນນີ້ກໍ ຂ້ານ້ອຍກໍປຽບໃນຊີວິດປະຈຳວັນເດ້ ວ່າເຮົາເຫັນກໍຕາມ ໄດ້ຍິນກໍຕາມນີ້ ໄດ້ກິ່ນກໍຕາມ ຮູ້ລົດກໍຕາມ ຖືກຕ້ອງສຳຜັດທາງກາຍກໍຕາມ ທີ່ບໍ່ດີບໍ່ງາມນັ້ນ ເພິ່ນວ່າເກີດຈາກອະກຸສົນລະກຳ ເພິ່ນວ່າເປັນອັນຜົນຂອງອະກຸສົນທີ່ເຮົາເຄີຍເຮັດໄວ້ ຈະແມ່ນຊາດໃດຕອນໃດລະນະ ເຮົາກໍໄດ້ຮັບ ໄດ້ຮັບກໍພຽງແຕ່ໄດ້ຍິນເທົ່ານັ້ນນະ ໄດ້ຍິນແລ້ວກໍດັບ ກໍບໍ່ເຫຼືອຢູ່ ບໍ່ຍັງຢູ່ແລ້ວ ກໍເບິດໄປແລ້ວນະ. ຄັນເຮົາຫັ້ນເອົາເກັບມາຮັກສາໄວ້ ກໍສ່ຳວ່າອັນເຮົາເອົາຂອງສົກກະປົກມາເກັບໄວ້ບໍ່ຖິ້ມຈັກເທື່ອ ຢາພິດກໍເອົາມາໄວ້ແຕ່ກິນຢູ່ຊຸມື້ຊຸມື້ ນ້ຳຮ້ອນກໍຕົ້ມລວກເຈົ້າຂອງຊຸມື້ຊຸມື້. ອັນນີ້ກະເພາະເຮົາບໍ່ຮູ້ຕາມຄວາມເປັນຈິງເດ້ ຄັນຮູ້ຕາມຄວາມເປັນຈິງວ່າ ມັນເປັນຂອງບໍ່ດີ ເຮົາກໍຮູ້ຕາມຄວາມເປັນຈິງວ່າສິ່ງເຫຼົ່ານັ້ນມັນກໍເບິດໄປແລ້ວ ບໍ່ເຫຼືອຢູ່ແລ້ວ ຜູ້ໃດເຮັດຜູ້ນັ້ນກໍຮັບໄປແລ້ວ. ສ່ວນເຮົາໄດ້ຍິນໃນສິ່ງທີ່ບໍ່ດີເກີດຂຶ້ນແລ້ວກໍດັບໄປແລ້ວ ກໍບໍ່ເຫຼືອຢູ່ແລ້ວ. ຄັນເຂົ້າໃຈຈັ່ງຊີ້ແລ້ວ ເຮົາກໍຊິສະບາຍໃຈ. ອັນນີ້ກະຕອນແລກກະລົງໄປຈັ່ງຊີ້ ບັດນີ້ອັນມີຕໍ່ມາກໍຄືວ່າ ຄຳວ່ານະລົກ ນະລົກກະມີຄວາມໝາຍວ່າເປັນທີ່ໄປທີ່ບໍ່ມີຄວາມສຸກ ບໍ່ມີຄວາມຈະເລີນ ໄປແລ້ວກະມີແຕ່ຄວາມຮ້ອນ ຄວາມເຮົາຮ້ອນ. ອັນນັ້ນນະລົກເປັນສິ່ງທີ່ໄປຫຼັງຈາກຕາຍແລ້ວເດ້. ໂດຍ. ຕອນນີ້ເຮົາມີຊີວິດຢູ່ນີ້ ເຮົາບໍ່ທັນໄດ້ໄປເດ້. ບັດທີນີ້ ຕາມທີ່ເຮົາລົມກັນນັ້ນ ຄັນສົມມຸດວ່າ ອັນ ທ່ານນາງມະນີຈັນຄຽດໃນຜູ້ນັ້ນຜູ້ນີ້ ນອນກໍບໍ່ຫຼັບ ຄືວ່າມີຄວາມເສົ້າໂສກເສຍໃຈ ນອນກໍບໍ່ຫຼັບ ຄຽດຫຼາຍ ຊິກິນເຂົ້າແຊບບໍ່? ບໍ່ແຊບ. ບັດທີນີ້ ອັນເຮົາຢາກໄດ້ ອັນນັ້ນເຮົາກໍໄດ້ມາ ອັນນີ້ເຮົາກໍໄດ້ມາ ດຽວເຮົາກໍຄິດແຕ່ຊິຢາກໄດ້ຢູ່ຫັ້ນແຫຼະ ນອນກໍບໍ່ຫຼັບ ເພາະເຮົາຢາກໄດ້. ອັນນີ້ ອັນ ເຮົາຊິກິນເຂົ້າແຊບບໍ່? ກໍບໍ່ອີກ. ເຮົາຊິມີຄວາມສຸກບໍ່? ເຮົາຊິນອນຫຼັບບໍ່? ບໍ່ ບໍ່ມີຄວາມສຸກ ນອນບໍ່ຫຼັບ. ບັດທີນີ້ ອັນເຮົາຮູ້ສຽງທີ່ເຂົາເວົ້າ ເວົ້າແລ້ວມັນກໍດັບໄປແລ້ວ. ເຮົາມາຮູ້ຕາມຄວາມເປັນຈິງ ວ່າມັນເປັນສິ່ງທີ່ເກີດຂຶ້ນແລ້ວກໍດັບໄປແລ້ວ ບໍ່ເຫຼືອຢູ່ແລ້ວ ມີແຕ່ຄວາມວ່າງເປົ່າ. ໄດ້ຍິນເທື່ອດຽວເທົ່ານັ້ນແຫຼະ ມັນກໍດັບໄປ. ຄັນເປັນອັນຜົນຂອງອະກຸສົນທີ່ເຮົາເຮັດໄວ້ ເພິ່ນວ່າອະກຸສົນວິບາກນັ້ນ ກໍເກີດຂຶ້ນເທື່ອດຽວ ແລ້ວກໍດັບໄປແລ້ວ ບໍ່ເຫຼືອຢູ່ແລ້ວ. ແຕ່ວ່າເຮົາບໍ່ຮູ້ວ່າເກີດແລ້ວກໍດັບແລ້ວ ວ່າງເປົ່າແລ້ວ ບໍ່ເຫຼືອຢູ່ແລ້ວ. ອັນນີ້ເພິ່ນກໍເອີ້ນວ່າເປັນໂມຫະ. ຄັນເຮົາບໍ່ຮູ້ ເຮົາກໍເອົາມາຄິດຮ່ຳຮ້ອນຢູ່ຫັ້ນແລ້ວ ນອນບໍ່ຫຼັບ ຄິດແລ້ວຄິດອີກ ລາງເທື່ອກໍເສຍອົກເສຍໃຈ ຮ້ອງໄຫ້. ຮ້ອງໄຫ້ນັ້ນກໍເປັນໂທສະເດ້. ບໍ່ເສຍໃຈ ກໍມີໂມຫະ ຄືບໍ່ຮູ້ນັ້ນແຫຼະ ວ່າມັນເປັນສິ່ງທີ່ເກີດຂຶ້ນແລ້ວກໍດັບໄປແລ້ວ. ຂະນະດຽວເທົ່ານັ້ນ ດັບໄປແລ້ວ ກໍວ່າງເປົ່າແລ້ວ ບໍ່ມີເຮົາ ບໍ່ມີເຂົາແລ້ວ. ອັນບໍ່ຮູ້ຈັ່ງຊີ້ນີ້ ເຮົາກໍຄິດຢູ່ຫັ້ນແຫຼະ ຮ່ຳຮ້ອນຢູ່ຫັ້ນແຫຼະ ນອນກໍບໍ່ຫຼັບອີກ. ອັນນີ້ຊິມີຄວາມສຸກບໍ່? ມີຄວາມສຸກບໍ່? ບໍ່ມີຄວາມສຸກ. ທ່ານນາງມະນີຈັນວ່າຈັ່ງໃດ? ຂ້ານ້ອຍວ່າບໍ່ມີ ໄດ້ຍິນບໍ່ນໍ? ໂອ້ ບໍ່ມີຄວາມສຸກ ໄດ້ຍິນ. ບໍ່ມີຄວາມສຸກ ນອນກໍບໍ່ຫຼັບແມ່ນບໍ່? ໂດຍ. ເຂົ້າກໍກິນບໍ່ໄດ້ແມ່ນບໍ່? ໂດຍ. ເຮົາກະ ຢ່າງທີ່ເຮົາເວົ້າກັນນີ້ ຄັນເຮົາຕິດຂ້ອງຍິນດີໃນໂຕໃນຕົນຂອງເຮົານະ ກໍກັງວົນຫ່ວງຢູ່ຫັ້ນແຫຼະ ຮູ້ວ່າມັນບໍ່ສະອາດ ບໍ່ສະອາດ ເຮົາກໍຕິດຂ້ອງໃນຄວາມບໍ່ສະອາດ ຢາກໃຫ້ມັນສະອາດ ກໍປັດກວາດບ້ານ ຖູບ້ານເບິດມື້ເບິດເວັນ ບໍ່ຫຼັບບໍ່ນອນ. ອັນນີ້ເຮົາກະຊິມີຄວາມສຸກບໍ່? ບໍ່ມີຄວາມສຸກ. ເພາະເຮົາຕິດໃນຄວາມສວຍຄວາມງາມໃນຕົນໃນໂຕເຮົາເດ້. ບັດທີນີ້ ຄັນເຮົາປ່ອຍຕາມຍະຖາກຳ ວ່າມັນສົກກະປົກກໍປ່ອຍຖິ້ມໄປ ກໍສ່ຳວ່າໂຕຂອງເຮົາສົກກະປົກຂຶ້ນເລື້ອຍໆ ສ່ຳວ່າຫ້ອງນອນຂອງເຮົາສົກກະປົກເລື້ອຍໆ ເລື້ອຍໆ ເລື້ອຍໆ. ອັນນີ້ເຮົາກໍບໍ່ສຳບາຍໃຈແມ່ນບໍ່? ໂດຍ. ກໍຄືກັນ ໃນຄວາມຕິດຂ້ອງ ໃນຄວາມເປັນໂຕເຮົາ ໃນຄວາມສວຍຄວາມງາມ ທີ່ເປັນໂລພະ ແລ້ວກໍກັງວົນຢູ່ຫັ້ນລະ ເບິດມື້ເບິດເວັນ ແລ້ວກໍປ່ອຍໄປຕາມຍະຖາກຳ ເພາະບໍ່ຮູ້ຕາມຄວາມເປັນຈິງ ກໍຢູ່ດ້ວຍຄວາມເປັນທຸກຄືກັນ ບໍ່ພໍອົກພໍໃຈ ກໍເປັນໂທສະ ກໍເກີດຂຶ້ນ. ຄັນເປັນຈັ່ງຊີ້ຕະຫຼອດເວລານີ້ ນັ້ນລະໃຈເຮົາ ຕອນນັ້ນກໍຖືກເຜົາດ້ວຍຄວາມເປັນໂຕຕົນຂອງເຮົາທີ່ມີຄວາມຕິດຂ້ອງ ຖືກເຜົາດ້ວຍຄວາມຮ້ອນຂອງສິ່ງທີ່ບໍ່ໄດ້ຕາມຄວາມເປັນຈິງ ຖືກເຜົາດ້ວຍຄວາມບໍ່ຮູ້ຕາມຄວາມເປັນຈິງ. ເພິ່ນເອີ້ນວ່າໄຟຄືໂລພະ ໄຟຄືໂທສະໂມຫະ ມັນເຜົາໃຈເດ້ ກິນບໍ່ໄດ້ ນອນບໍ່ຫຼັບ ກະສັບກະສ່າຍ. ອັນນັ້ນລະເພິ່ນເອີ້ນວ່ານະລົກໃນຊີວິດປະຈຳວັນ ເພາະເຮົາບໍ່ຮູ້ຕາມຄວາມເປັນຈິງ ໄຟພວກນີ້ກໍເຜົາຕະຫຼອດເດ້. ເພິ່ນວ່າກິເລດເປັນຄວາມເສົ້າໝອງຂອງຈິດ ເຂົ້ານ້ຳຖ້ຳປາກໍກິນບໍ່ໄດ້ ນອນບໍ່ຫຼັບ. ອັນນີ້ກໍຈ່ອຍຄືເພິ່ນວ່ານັ້ນແຫຼະນະ ເພາະເຮົາກິນເຂົ້າບໍ່ໄດ້ເດ້ ກິນເຂົ້າບໍ່ໄດ້ ນອນບໍ່ຫຼັບ ຈ່ອຍບໍ່? ໂດຍ ມັນທຸກເດ້ ມັນຢາກ. ມັນທຸກເດ້ ມັນກໍຕ້ອງຈ່ອຍເດ້ ບໍ່ຢາກເຂົ້າຢາກນ້ຳເດ້ ແມ່ນບໍ່ລະ? ໂດຍ. ອັນນີ້ແຫຼະ ພະພຸດທະເຈົ້າເພິ່ນກະສອນໃຫ້ດັບໄຟພວກນີ້ ຄືໃຫ້ເຂົ້າໃຈຕາມຄວາມເປັນຈິງ. ອັນທີ່ທ່ານນາງສາຄອນເພິ່ນຖາມ ຖາມວ່າ ໂອ້ຍ ອັນຮູ້ວ່າບໍ່ສວຍບໍ່ງາມແລ້ວ ເຮົາຊິປ່ອຍໄປຕາມຍະຖາກຳບໍ່ ຫຼືວ່າເຮົາກໍຊິແຕ່ງໂຕເອໃຫ້ມັນສວຍມັນງາມຕະຫຼອດເລີຍ ກັງວົນຢູ່ກັບມັນນັ້ນແຫຼະນະ ກໍບໍ່ແມ່ນທາງທັງສອງຢ່າງນັ້ນແຫຼະ ເພາະວ່າມັນກໍເປັນໄຟທີ່ເຜົາໃຈເຮົາ ເພາະບໍ່ຮູ້ຕາມຄວາມເປັນຈິງ. ບາດທີນີ້ໃນກໍລະນີຊຶ່ງເປັນຈັ່ງຊັ້ນ ເຮົາກໍຍຶດໝັ້ນຖືໝັ້ນວ່າເປັນໂຕຕົນຂອງເຮົາຂອງເຂົາ ເປັນສັດເປັນບຸກຄົນ. ແທ້ທີ່ຈິງແລ້ວ ອັນໂລພະກໍຕາມ ໂລພະກໍບໍ່ມີໂຕຕົນເດ້ ເກີດຂຶ້ນແລ້ວກໍດັບ. ໂທສະກໍບໍ່ມີໂຕຕົນຂອງຜູ້ໃດກໍຄືກັນ ເກີດຂຶ້ນແລ້ວກໍດັບ. ໂມຫະຄືຄວາມບໍ່ຮູ້ກໍບໍ່ມີໂຕຕົນ ເກີດຂຶ້ນແລ້ວກໍດັບ. ຈິດກໍບໍ່ມີໂຕຕົນ ເປັນສະພາບຮູ້ຊື່ໆ ເກີດຂຶ້ນແລ້ວກໍດັບ. ຮູບປະກາຍນີ້ ໃນສ່ວນທີ່ເອີ້ນວ່າເປັນໂຕຕົນນີ້ ຜົມ ຂົນ ເລັບ ຟັນ ໜັງ ເສັ້ນ ເອັນ ກະດູກ ເຍື່ອໃນກະດູກ ຄືວ່າອັນພວກນ້ຳເລືອດ ນ້ຳໜອງ ນ້ຳຍ່ຽວ ນັ້ນນີ້ ທັງຫຼາຍທັງປວງໃນໂຕນີ້ ກໍບໍ່ມີໂຕຕົນເດ້ ມັນເປັນຮູບ ເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່. ມັນບໍ່ຮູ້ວ່າເປັນໂຕຕົນຂອງທ່ານນັ້ນ ນາງມະນີຈັນ. ທ່ານນາງມະນີຈັນຊິດີໃຈເສຍໃຈ ມັນກໍບໍ່ສົນໃຈ. ສິ່ງທີ່ມັນເປັນກໍຄືເກີດຂຶ້ນ ແລ້ວກໍສືບຕໍ່ ແລ້ວກໍເຖົ້າ ແລ້ວກໍດັບ ທຸກໆຂະນະເດ້. ສ່ວນຈິດມັນເກີດຂຶ້ນແລ້ວ ມັນກໍດັບ ມັນບໍ່ເປັນໂຕຕົນຂອງຜູ້ໃດ ບໍ່ມີໂຕຕົນ. ສ່ວນໂລພະເກີດຂຶ້ນແລ້ວກໍດັບ ກໍບໍ່ມີຕົວຕົນ, ໂທສະເກີດຂຶ້ນແລ້ວກໍດັບ ກໍບໍ່ມີຕົວຕົນເດ້, ໂມຫະກໍບໍ່ມີຕົວຕົນ. ແມ່ນປັນຍາກໍຄືກັນ, ປັນຍາຄືຄວາມເຂົ້າໃຈຖືກ, ຄວາມເຫັນຖືກ ເກີດຂຶ້ນແລ້ວກໍດັບ ບໍ່ມີຕົວຕົນ. ສະຫຼຸບວ່າທັງຫຼາຍທັງປວງ ໃນໂຕຂອງເຮົາທັງໝົດນີ້ ທີ່ເປັນຮູບກໍຕາມ, ທີ່ເປັນນາມ ກໍຄືສະພາບຮູ້, ຄືຈິດກໍຕາມ, ເຈຕະສິກ, ສິ່ງທີ່ເກີດກັບຈິດກໍຕາມ, ບໍ່ມີຫຍັງທີ່ເປັນເຮົາຢູ່ໃນຫັ້ນ, ບໍ່ມີຫຍັງທີ່ເປັນຂອງຂອງເຮົາຢູ່ໃນຫັ້ນ, ບໍ່ມີຫຍັງທີ່ເປັນຕົວຕົນຂອງເຮົາຢູ່ໃນຫັ້ນ. ມີແຕ່ສິ່ງທີ່ເກີດຂຶ້ນແລ້ວກໍດັບໄປ, ແລ້ວກໍວ່າງເປົ່າ, ວ່າງເປົ່າ, ວ່າງເປົ່າ, ວ່າງເປົ່າ. ເກີດຂຶ້ນແລ້ວກໍດັບໄປ, ກໍບໍ່ຍັງຢູ່, ບໍ່ຍັງຢູ່, ບໍ່ເຫຼືອຢູ່, ບໍ່ເຫຼືອຢູ່, ບໍ່ເຫຼືອຢູ່. ມີຕັ້ງແຕ່ຄວາມວ່າງເປົ່າຈາກຄວາມເປັນຂອງເຮົາ, ຈາກຄວາມເປັນເຮົາ, ຕົວຕົນຂອງເຮົາ, ຈາກຄວາມເປັນເຂົາ, ເປັນສັດ, ເປັນບຸກຄົນ, ເປັນສິ່ງໃດສິ່ງໜຶ່ງ, ວ່າງເປົ່າໝົດ. ອັນນັ້ນເປັນສົມມຸດຊື່ໆ, ເປັນຊື່, ແຕ່ວ່າສະພາບທີ່ເປັນຈິງ ເອີ້ນວ່າສະພາບທຳນັ້ນ ມີຕັ້ງແຕ່ຄວາມບໍ່ມີຕົວຕົນ, ມີແຕ່ຄວາມເປັນອະນັດຕາ. ແປວ່າບໍ່ແມ່ນໂຕຕົນ. ໂດຍ. ບໍ່ແມ່ນຜູ້ໃດ ຄືກັນໝົດ, ບໍ່ແມ່ນທ່ານນາງມະນີຈັນຜູ້ດຽວ, ທຸກໆຄົນ, ທຸກໆສັບພະສັດທີ່ເກີດມາໃນໂລກນີ້ ເປັນຈັ່ງຊີ້ໝົດ. ແຕ່ລະຂະນະເກີດຂຶ້ນແລ້ວກໍດັບ, ເກີດຂຶ້ນແລ້ວກໍດັບ, ເກີດຂຶ້ນແລ້ວກໍດັບ. ເປັນຈັ່ງຊີ້ແລ້ວ ເຮົາກໍບໍ່ໄປອອນຊອນວອນໃຈນຳຜູ້ໃດ, ເພາະວ່າໂຕເຮົາເອງກໍບໍ່ມີ, ມິດກໍບໍ່ມີ, ສັດຕູກໍບໍ່ມີ, ເຂົາກໍບໍ່ມີ, ເພາະວ່າເຮົາເອງກໍບໍ່ມີເດ້, ມີແຕ່ທຳມະ. ຄັນເຮົາຮູ້ຕາມຄວາມເປັນຈິງຈັ່ງຊີ້, ຄວາມຮູ້ຄວາມເຂົ້າໃຈນັ້ນກະຊິດັບຄວາມບໍ່ຮູ້, ດັບສິ່ງທີ່ເຮົາຍຶດໝັ້ນຖືໝັ້ນວ່າເປັນຕົວຕົນຂອງເຮົາ, ວ່າເປັນເຮົາ, ວ່າເປັນຂອງຂອງເຮົາ, ວ່າເປັນຕົວຕົນຂອງຜູ້ນັ້ນຜູ້ນີ້, ເປັນຜູ້ນັ້ນຜູ້ນີ້, ເປັນຂອງຜູ້ນັ້ນຜູ້ນີ້, ເປັນຜູ້ນັ້ນເວົ້າ, ຜູ້ນີ້ເຮັດອັນນັ້ນອັນນີ້. ບໍ່ມີຜູ້ໃດ, ມີແຕ່ທຳມະ. ແຕ່ລະຂະນະທີ່ເກີດຂຶ້ນແລ້ວກໍດັບໄປ, ເກີດຂຶ້ນແລ້ວກໍດັບໄປ, ໝົດໄປ, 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 ທໍ່ກັນໝົດ. ຄືຂະນະນີ້ດຽວນີ້ແຫຼະເປັນຈັ່ງຊັ້ນນະ, ບໍ່ມີຜູ້ໃດ. ສິ່ງໃດທີ່ມັນເກີດຂຶ້ນແລ້ວໃນອະດີດ ມັນກໍດັບໄປແລ້ວ, ກໍບໍ່ເຫຼືອແລ້ວ. ເກີດໃນອະນາຄົດທາງໜ້າກໍດັບຄືກັນ. ເກີດໃນຂະນະນີ້ດຽວນີ້ກໍເກີດແລ້ວກໍດັບ, ບໍ່ເຫຼືອຢູ່. ການທີ່ມັນເກີດໃນຂະນະນີ້ດຽວນີ້ ເກີດຂຶ້ນແລ້ວກໍດັບ, ບໍ່ເຫຼືອຢູ່ໃນຮູບປະກາຍນາມະກາຍເຮົານີ້ແຫຼະ. ຂະນະທີ່ເຮົາເຫັນກໍຕາມ, ໄດ້ຍິນສຽງກໍຕາມ, ໄດ້ກິ່ນກໍຕາມ, ຮູ້ລົດກໍຕາມ, ຖືກຕ້ອງສຳຜັດທາງກາຍກໍຕາມ, ຄິດເຖິງເລື່ອງລາວທັງຫຼາຍທາງໃຈກໍຕາມ, ກໍລ້ວນແຕ່ເກີດຂຶ້ນແລ້ວກໍດັບ, ເບິດໄປ, ຫາຍໄປ, ສິ້ນໄປ, ສູນໄປແລ້ວ, ບໍ່ເຫຼືອຢູ່ແລ້ວ, ບໍ່ຍັງຢູ່ແລ້ວ. ຂະນະນີ້ດຽວນີ້ແຫຼະເປັນຈັ່ງຊັ້ນ, ມີຕັ້ງແຕ່ຄວາມວ່າງເປົ່າ, ມີແຕ່ຄວາມເປັນອະນັດຕາ, ບໍ່ແມ່ນຕົວຕົນ. ຂະນະນີ້ເປັນຈັ່ງຊີ້, ກໍເປັນຈັ່ງຊີ້ທັງໝົດ, ທັງໃນອະດີດ, ທັງໃນອະນາຄົດ, ກໍເກີດຂຶ້ນແລ້ວກໍດັບຄືກັນໝົດ, ບໍ່ຍັງຢູ່, ບໍ່ມີຜູ້ໃດເລີຍ, ມີແຕ່ທຳມະຈັ່ງຊີ້. ໃນຂະນະປັດຈຸບັນນີ້ເກີດຂຶ້ນແລ້ວກໍດັບໄປ, ບໍ່ເຫຼືອຢູ່ແລ້ວ. ປັດຈຸບັນນີ້ກໍເປັນທັງອະດີດ, ເປັນທັງອະນາຄົດເດ້. ອະດີດກໍໝາຍຄວາມວ່າດຽວນີ້ເກີດຂຶ້ນແລ້ວກໍດັບໄປເປັນປັດຈຸບັນ, ແຕ່ວ່າອັນປັດຈຸບັນເກີດຂຶ້ນແລ້ວກໍດັບໄປນີ້ ກໍເປັນອະນາຄົດຂອງຂະນະທີ່ຜ່ານມາເມື່ອກີ້ນີ້ເດ້. ໄດ້ຍິນຂ້ານ້ອຍເວົ້າກໍຜ່ານມາແລ້ວ, ໂດຍ ກໍວ່າງເປົ່າເດ້. ຕອນນີ້ໃນປັດຈຸບັນນີ້ກໍເປັນອະນາຄົດຂອງຂະນະທີ່ຜ່ານມາ, ແລ້ວກໍຊິເປັນອະດີດຂອງຂະນະທີ່ໄດ້ຍິນຂ້ານ້ອຍເວົ້າ ຫຼືວ່າເຫັນອັນອື່ນອີກ. ອັນນີ້ກໍໝາຍຄວາມວ່າປັດຈຸບັນນີ້ແຫຼະ ເປັນທັງອະດີດ ແລະ ເປັນທັງອະນາຄົດ, ກໍຄືວ່າເກີດຂຶ້ນແລ້ວກໍດັບໄປ ກໍວ່າງເປົ່າ, ກໍວ່າງເປົ່າທັງສາມການສາມເວລານັ້ນແຫຼະ. ເພາະວ່າປັດຈຸບັນນີ້ກໍເປັນອະນາຄົດຂອງອະດີດທີ່ຜ່ານມາ, ແລ້ວກໍຊິເປັນອະດີດຂອງຂະນະຕໍ່ໄປ, ກໍລ້ວນຕັ້ງແຕ່ວ່າງເປົ່າ, ວ່າງເປົ່າ, ວ່າງເປົ່າ, ເປັນອະນັດຕາທັງຫຼາຍທັງສິ້ນ. ຄວາມເຂົ້າໃຈອັນນີ້ແຫຼະກໍເກີດຂຶ້ນ, ເອີ້ນວ່າເປັນປັນຍາ, ພາສາເຮົາກໍເອີ້ນວ່າຄວາມເຂົ້າໃຈ. ຄວາມເຂົ້າໃຈເກີດຂຶ້ນ ກໍດັບຄວາມບໍ່ເຂົ້າໃຈໄດ້ຕາມລຳດັບ, ຕາມລຳດັບ, ຕາມລຳດັບ. ບໍ່ມີມິດ, ບໍ່ມີສັດຕູ, ບໍ່ມີເຂົາ, ບໍ່ມີຜູ້ນັ້ນຜູ້ນີ້, ເພາະເຮົາເອງກໍບໍ່ມີ. ແຕ່ລະຂະນະກໍເປັນຄືກັນໝົດ, ເປັນສະພາບທີ່ເປັນອະນັດຕາເທົ່າກັນໝົດ, ຄືກັນໝົດ, ທໍ່ກັນໝົດ, ບໍ່ມາກ ບໍ່ໜ້ອຍ, ບໍ່ຫຼາຍ ບໍ່ໜ້ອຍ, ທໍ່ກັນ. ກໍດັບຄວາມບໍ່ເຂົ້າໃຈ, ດັບສິ່ງທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າເປັນຕົວຕົນຂອງເຮົາ, ຂອງເຂົາ, ຂອງສັດ, ເປັນບຸກຄົນ, ຄ່ອຍລົດລົງ, ລົດລົງ, ລົດລົງ, ຈົນເຫັນແຈ່ມເຫັນແຈ້ງວ່າ ໂອ້ ກາຍນີ້ເປັນທຳມະທັງໝົດ. ເຫັນເກີດຂຶ້ນກໍເປັນທຳມະ, ໄດ້ຍິນໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດກໍເປັນທຳມະທັງໝົດ, ທໍ່ກັນໝົດ, ເປັນອະນັດຕາໝົດ, ວ່າງເປົ່າຄືອາກາດໝົດ. ອັນນີ້ເຫັນຢ່າງແຈ່ມຢ່າງແຈ້ງແລ້ວກໍບໍ່ສົງໄສອີກ. ນີ້ແຫຼະຄືທາງນຳໄປສູ່ການດັບຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາ. ບໍ່ສົງໄສໃນສະພາບທຳແລ້ວ, ເພ ພາະເຮົາເຂົ້າໃຈແລ້ວເດ້ ຄວາມເຫັນບໍລິສຸດໝົດຈົດ ອັນນີ້ເພິ່ນເອີ້ນວ່າເປັນພະໂສດາບັນເດ້ ດັບຄວາມເຫັນຜິດໄດ້ແລ້ວ. ນີ້ ທາງນີ້ແລ້ວກໍປິດປະຕູອະບາຍ ບໍ່ເກີດໃນອະບາຍອີກ ບໍ່ເກີດໃນນະລົກ ບໍ່ເກີດເປັນເປດ ເປັນອະສຸລະກາຍ ສັດເດຍລະສານອີກແລ້ວນະ. ອັນນີ້ກໍເຮົາລົມກັນຢູ່ນີ້ແຫຼະ ຄືທາງສາຍກາງລະນະ. ອັນນີ້ຂ້ານ້ອຍກະສົນທະນາກັບທ່ານປະມານນີ້ ບໍ່ມີຫຍັງຊິຊັກຖາມເພີ່ມເຕີມ. ຄັນມີກໍເຊີນເດີ ຜູ້ອື່ນກໍຄືກັນ ຄັນມີຫຍັງຊິຊັກຖາມ ຫຼືວ່າມີຫຍັງຊິຕື່ມ ຊິແຖມ ຊິຊ່ອຍກັນໃຫ້ທຳມະທານກໍເຊີນ ຫຼືທ່ານສົງໄສກໍຖາມຂ້ານ້ອຍຕໍ່ອີກກໍໄດ້. ຂ້ານ້ອຍກໍບໍ່ໄດ້ມີຄວາມທີ່ວ່າຈະເອົາມາໃຫ້ບັ່ນທອນຊີວິດປະຈຳວັນຂອງຂ້ານ້ອຍດອກ ທີ່ວ່າຕອນນີ້ກໍມີ ຂ້ານ້ອຍກໍໄດ້ເຂົ້າມາຟັງໃນກຸ່ມຂອງສົນທະນາທຳນຳທ່ານອາຈານ ແລະ ພີ່ນ້ອງທຸກໆຄົນ ເພິ່ນກໍໃຫ້ຄວາມ ຮ່ວມໃຫ້ຄວາມຮູ້ ຄວາມຄິດ ແລະ ໃຫ້ຂ້ານ້ອຍແຕ່ລະມື້ ແຕ່ລະທິດທີ່ຂ້ານ້ອຍຟັງ ແລະ ລາງເລື່ອງກໍໄດ້ໃຫ້ປະໂຫຍດແກ່ຊີວິດຂອງຂ້ານ້ອຍຫຼາຍ ເພາະວ່າມັນເປັນປະໂຫຍດທີ່ວ່າ ໜຶ່ງ ຂ້ານ້ອຍກໍບໍ່ສູ້ໄປມາຄ່ອງແຄ້ວກົມຄົນອື່ນ ທີ່ສະມາຄົມໄປເຫັນຜູ້นู้ນຜູ້ນີ້ກໍບໍ່ມີເລີຍແຫຼະ ມີແຕ່ຢູ່ນຳຟັງໃນສົນທະນາທຳນີ້ ກ່ຽວກັບເລື່ອງທີ່ວ່າ ພະພຸດທະເຈົ້າບໍ ຫຼື ການໃຊ້ຊີວິດປະຈຳວັນອີ່ຫຍັງ ຂ້ານ້ອຍກໍ ໂອ້ ດີໃຈຫຼາຍ ຂ້ານ້ອຍກໍຂໍຂອບມົກຂອບໃຈນຳທ່ານອາຈານ ແລະກໍທ່ານພີ່ນ້ອງທຸກໆຄົນ ຂໍຂອບໃຈ ຂໍເຊີນ ທ່ານນາງທອງເສັງວ່າຈັ່ງໃດ ຫຼືວ່າທ່ານໃດຊິວ່າຈັ່ງໃດຕໍ່ ກໍເຊີນເດີ. ໂດຍ ຂອບໃຈທ່ານອາຈານຫຼາຍໆ ຂອບໃຈປ້າມະນີຈັນຫຼາຍໆ ກໍຂອບໃຈໃນກຸ່ມລະເຈົ້າ ຢາກໃຫ້ຜູ້ອື່ນນັ້ນພິຈາລະນາຊ່ອຍກັນ ມີຄຳຖາມຈັ່ງໃດກໍຖາມອາຈານ ຫຼືວ່າຊິລົມ ສົນທະນາກັນຕໍ່ ກໍອະສຸພະສັນຍາ ອາທິນະວະສັນຍາເນາະ ຂໍ້ທີ 4 ຈະເປັນອາທິນະວະສັນຍາ ແຕ່ແສງຫັ້ນຢາກເວົ້າຕົງນີ້ ຄືເຮົາໄດ້ພິຈາລະນາທຸກຂະນະ ກໍເນື່ອງຈາກວ່າໄດ້ສົນທະນາກະທຳອັນເປັນມົງຄຸນ ຖືອັນເປັນປະເສີດ ຈຶ່ງໄດ້ນຳເອົາທີ່ວ່າການສົນທະນານີ້ໄປໄຕ່ຕອງຜູ້ດຽວ ຄືເອີ້ນປະຕິບັດທຳ. ແລ້ວກໍມີໂອກາດ ບາງທິດແລ້ວນີ້ໄປ 10 ມື້ໄປຢາມລູກສາວ ໄປຢາມຢູ່ຍີ່ປຸ່ນເນາະ ແລ້ວພາລູກກໍພາກັນໄປເລາະກິນຂອງກິນຫັ້ນນະ ກິນອາຫານຫັ້ນນະ ແລ້ວກໍໄປເລາະທ່ຽວບ້ານເຂົາເຈົ້າກໍງາມ ແຕ່ທຸກບ່ອນກໍງາມໝົດແຫຼະເນາະ ຫຼາຍງາມ ແຕ່ໃນຄວາມ ໃນ ເຂົາເຈົ້າ ຂ້ານ້ອຍເວົ້າໃນການພິຈາລະນາຂອງຂ້ານ້ອຍນະ ເພາະວ່າພວກເຮົາມີກຸ່ມເດ້ເນາະ ເຫັນທ່ານອາຈານສົນທະນາກັບນ້ອງພົງມື້ນັ້ນນະ ຊຶ່ງມັນເປັນປະໂຫຍດຫຼາຍ ຊຶ່ງເຮົາຮູ້ຢູ່ແລ້ວ ແຕ່ວ່າເຮົາມາໄດ້ຍິນ ການທີ່ໄດ້ຍິນເພີ່ມ ມັນຈະເຂົ້າໃຈເພີ່ມ ແຕ່ຮູ້ຢູ່ແລ້ວນັ້ນບໍ່ແມ່ນການເຂົ້າໃຈ ກໍເປັນການຮູ້ຊື່ໆນະ ບໍ່ເຖິງເຂົ້າສະພາວະທຳຕາມຄວາມເປັນຈິງໄດ້ ແຕ່ພໍເຮົາມາໄດ້ຟັງແລ້ວ ມັນກໍຄ່ອຍຂະຫຍັບ ຂະຫຍັບເຂົ້າ ທີນີ້ໄປເລາະກິນ ກໍອາຫານກໍແຊບ ກໍງາມ ສະຖານທີ່ອື່ນໆກໍງາມ ຜູ້ຄົນກໍງາມ ແລ້ວຂ້ານ້ອຍກໍເລີຍໄຕ່ຕອງໄດ້ວ່າ ມັນແມ່ນອາຫານນັ້ນແຊບບໍ່ ແຕ່ຄວາມຈິງອະ ມັນບໍ່ແມ່ນອາຫານນັ້ນແຊບ ມັນແມ່ນຄວາມຕິດຂ້ອງຂອງຫູ ລີ້ນ ຕາ ກາຍ ໃຈ ດັງ ຂ້ານ້ອຍກໍເຫັນວ່າ ມັນເປັນຄວາມຕິດຂ້ອງ ຊຶ່ງເຮົາສະສົມມາຫຼາຍພົບ ຫຼາຍຊາດ ຫຼາຍປາງກ່ອນແລ້ວ ຕັ້ງແຕ່ເກີດແຕ່ນ້ອຍຈົນໃຫຍ່ ແລ້ວມັນບໍ່ຢູ່ທີ່ອາຫານ ມັນຢູ່ທີ່ຄວາມຕິດຂ້ອງນີ້ ວ່າໄປເຫັນສິ່ງງາມແລ້ວຫຼົງ ໄປເຫັນສະກາຍທາວເວີ ເຂົາເຈົ້າທີ່ວ່າຂຶ້ນໄປແລ້ວກໍງາມ ແລ້ວກໍເຫັນມີຮູບຟູຈິ ຮູບຫຍັງໆ ກໍເຫັນ ແລ້ວກໍພິຈາລະນາໄດ້ເຫັນວ່າ ນັ້ນເປັນຮູບເຫຼົ່ານັ້ນ ແຕ່ວ່າສິ່ງທີ່ວ່າເຮົາຍຶດຕິດວ່າງາມ ມັນມີຄວາມຕິດຂ້ອງຂອງຫົກຊ່ອງທາງເຮົານີ້ ຫູ ລີ້ນ ຕາ ກາຍ ໃຈ ດັງນີ້ ທຸກຂະນະທີ່ໄປໃສແມ່ນຄວາມຕິດຂ້ອງຂອງສິ່ງເຫຼົ່ານີ້ໝົດເລີຍ ເຊິ່ງຄວາມນັ້ນບໍ່ມີຫຍັງ ມີແຕ່ຄວາມວ່າງເປົ່າ ແຕ່ທີ່ມັນວ່າງາມ ວ່າດີ ວ່າມັກ ຫຼືບໍ່ມັກ ມັນຢູ່ນຳຫົກຊ່ອງທາງນີ້ ຊຶ່ງກໍເປັນການຂອບໃຈ ກາບຂອບໃຈທ່ານອາຈານ ຂອບໃຈທີ່ວ່າມີໃນກຸ່ມເຮົາ ທີ່ວ່າໄດ້ພິຈາລະນາໄຕ່ຕອງ ໄດ້ເອົາໄປປະຕິບັດທຳ ພິຈາລະນາສ່ວນໂຕ ໄດ້ຄິດເຫັນຕົງນີ້ນະ ເຊິ່ງທຸກເຮົາກໍຮູ້ຢູ່ແລ້ວວ່າມີ ແຕ່ວ່າຖ້າຫາກບໍ່ໄດ້ສົນທະນາ ບໍ່ໄດ້ພິຈາລະນາຮ່ວມກັນ ມັນກໍບໍ່ເພີ່ມຂຶ້ນ ເຫັນຄຸນປະໂຫຍດຂອງການທີ່ວ່າສົນທະນາມັນເພີ່ມຂຶ້ນ ຂະຫຍັບເຂົ້າຫຼາຍ ແຕ່ຂະນະນັ້ນ ຂ້ານ້ອຍກໍເປັນປຸຖຸຊົນ ແລ້ວກໍຍັງວ່າຂະຫຍັບເປັນປຸຖຸຊົນທີ່ໄດ້ຟັງທຳມະຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍນະ ແຕ່ຄວນຊິເປັນອະລິຍະບຸກຄົນຫັ້ນ ອະລິຍະບຸກຄົນເຮົາກໍບໍ່ໄດ້ຄາດຫວັງ ເພາະວ່າສັດໂລກເປັນໄປຕາມການກະທຳຢູ່ແລ້ວ ເຮົາເຮັດຈັ່ງໃດກໍໄດ້ຈັ່ງນັ້ນ. ແຕ່ຕອນນີ້ຂ້ານ້ອຍເຫັນວ່າຂ້ານ້ອຍຫັ້ນໄດ້ເປັນປຸຖຸຊົນທີ່ໄດ້ຟັງ ໄດ້ສະດັບ ໄດ້ຟັງທຳມະຕອນນີ້ ເພາະວ່າທຸກຂະນະທີ່ກ້າວເດີນ ທຸກທີ່ຍ່າງໄປ ມັນມີການເກີດດັບ. ແຕ່ດີໃຈທີ່ໄດ້ເຫັນວ່າ ອັນສິ່ງທີ່ລະສວຍງາມເຫຼົ່ານັ້ນ ມັນບໍ່ແມ່ນສິ່ງທີ່ສວຍງາມ ແຕ່ເປັນການຕິດຂ້ອງຂອງຫົກຊ່ອງທາງເຮົານີ້ ເຊິ່ງເຮົາກໍຮູ້ຢູ່ແລ້ວ ແຕ່ວ່າເຮົາບໍ່ສາມາດລະລຶກໄດ້. ທີ່ໄດ້ມາສົນທະນາທຳໃນກຸ່ມນີ້ ອາຈານສົນທະນາທຳກັບນ້ອງພົງມື້ນັ້ນລະ ໃນການໄປທ່ຽວຄັ້ງນີ້ ໄປຢາມລູກສາວ ເຫັນຕະຫຼອດເລີຍ ເຫັນຕະຫຼອດທຸກຂະນະ ທຸກຂະນະເລີຍວ່າ ສິ່ງທີ່ມັນເກີດຂຶ້ນແມ່ນຄວາມຕິດຂ້ອງຂອງຫົກຊ່ອງທາງນີ້ນະ. ແລ້ວກໍເລີຍຢາກມາຂອບໃຈນະ ໃນກຸ່ມ ຂອບໃຈ ກາບຂອບໃຈທ່ານອາຈານ ຂອບໃຈທຸກຄົນ ຂອບໃຈອາຈານ ອັນກັບນ້ອງພົງສົນທະນາກັນມື້ນັ້ນ ເລີຍເຮັດໃຫ້ເຫັນວ່າທຸກຂະນະແມ່ນຄວາມຕິດຂ້ອງຂອງຫົກຊ່ອງທາງນີ້ ມັນຂະຫຍັບເຂົ້າມາ ແລ້ວວ່າຄວາມເຫັນຈິງຫັ້ນນະ ຂະຫຍັບເຂົ້າຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍລະ. ແຕ່ເມື່ອກ່ອນກໍຮູ້ ແຕ່ວ່າບໍ່ເຂົ້າໃຈ ບໍ່ຮູ້ເຫັນ. ແຕ່ນີ້ເຫັນເລີຍວ່າສະພາບຄວາມທີ່ວ່າເຮົາຕິດຂ້ອງ ວ່າສິ່ງນັ້ນງາມ ສິ່ງນັ້ນແຊບ ໄປເລາະຢູ່ນັ້ນນະ ເຊິ່ງແຊບມັນຈະຜ່ານຄໍລົງໄປແລ້ວມັນກໍໝົດ ເຮົາໄປເລາະກິນໃໝ່. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເພາະກໍຍ້ອນຄວາມຕິດຂ້ອງຂອງຫົກຊ່ອງທາງນີ້ ບໍ່ແມ່ນຍ້ອນອາຫານຫັ້ນນະ. ຄືຂ້ານ້ອຍກໍຮູ້ມາສ່ຳນີ້ ແຕ່ມື້ໜ້າກໍຈະໄດ້ຮູ້ເພີ່ມຂຶ້ນ ໄດ້ຍິນ ໄດ້ຮູ້ເພີ່ມຂຶ້ນ ເນື່ອງຈາກເຮົາສົນທະນາກັນນີ້ແຫຼະ. ກໍຂອບໃຈຫຼາຍໆ ກະ ແຕ່ມື້ນີ້ຍັງລົມຢູ່ອະສຸພະສັນຍາ ຫຼືວ່າຊິຕໍ່ອະທິນະວະສັນຍາ. ອະສຸພະສັນຍາແມ່ນຄວາມຮ່າງກາຍທີ່ວ່າບໍ່ງາມເນາະ, ອະທິນະວະສັນຍາຄືໂທດໄພຂອງຮ່າງກາຍທີ່ມັນກໍມີຄວາມເຈັບຄວາມເປັນ. ເຮົາຊິຕໍ່ໄປເລີຍບໍ່ ຫຼືຊິເວົ້າອະສຸພະສັນຍາກ່ອນ ຫຼືວ່າຜູ້ອື່ນມີຄຳຖາມຫຍັງແບບປ້າມະນີຈັນກໍໄດ້ ຖາມຂຶ້ນມາໂລດ. ແຕ່ເຮົາຈະບໍ່ໄປຕາມຂັ້ນສະເຕັບໄປເລີຍກໍໄດ້ ແຕ່ໃຜມີຄຳຖາມຫຍັງກໍເອົາຂຶ້ນມາຖາມເລີຍ ເພາະວ່າທຸກຄຳຖາມເປັນສິ່ງທີ່ປະເສີດຕໍ່ຜູ້ຟັງທັງນັ້ນເລີຍເຈົ້າ ໃນຄຳສອນຂອງພະພຸດທະອົງ. ຂ້ານ້ອຍກໍຊິຂໍປິດໄມໃຫ້ຜູ້ອື່ນເປັນຜູ້ຖາມ ຫຼືຊິກ່າວໂຕອະສຸພະສັນຍາຕື່ມບໍ່? ເພາະວ່າກະໄດ້ສົນທະນາກັບເອື້ອຍ ອັນແນວກ່ອນເຂົ້າມາຫັ້ນ ກະຖືເປັນວ່າເປັນປະໂຫຍດຫຼາຍ ກະໄດ້ຄິດເຫັນອັນໂທດຂອງອັນ ເວົ້າເລື່ອງໂທດຂອງຮ່າງກາຍ ຫຼືວ່າຄວາມບໍ່ງາມຂອງຮ່າງກາຍນະ. ກະຢາກໃຫ້ຜູ້ອື່ນນັ້ນແມ່ນອອກຄຳເຫັນຊ່ອຍກັນເນາະ ພິຈາລະນາຊ່ອຍກັນເຈົ້າ. ຂ້ານ້ອຍກະຊິຂໍປິດໄມກ່ອນ. ໂດຍ ຂ້ານ້ອຍຂໍກາບສະບາຍດີອາຈານທັງສອງ ແລະ ຍາດຕິທຳທຸກທ່ານເນາະ. ກໍຂໍສະແດງຄວາມເຂົ້າໃຈເລັກໆນ້ອຍໆ ຄຳຄິດຄຳເຫັນໃນກຸ່ມຕື່ມຫັ້ນນະ ທີ່ວ່າທຸກຄົນກໍມີຄຳຄິດຄຳເຫັນມາ. ສຳລັບຂ້ານ້ອຍເອງທີ່ວ່າໄດ້ຮັບຟັງອາຈານມາກໍຫຼາຍຊົ່ວໂມງແລ້ວເນາະ ກະກ່ອນອື່ນກໍຂໍອະນຸໂມທະນາບຸນນຳອາຈານທັງສອງກັບຍາດຕິທຳທຸກຄົນເນາະ ແລ້ວກໍຂໍອະນຸໂມທະນາບຸນນຳທຸກຄົນທີ່ມີໂອກາດໄດ້ເຂົ້າມາຟັງຢູ່ໃນກຸ່ມຂອງອາຈານເນາະ ໂດຍສະເພາະກໍຕາຕາມະນີຈັນເນາະ ບໍ່ຮູ້ຈັກກັນ ແຕ່ວ່າກໍຄິດວ່າຕາຕາກໍຢູ່ຝຣັ່ງຫັ້ນແຫຼະເນາະ ຟັງຕາຕາເວົ້າ ກໍຢາກຂໍມີຄຳເຫັນໜ້ອຍໜຶ່ງ ເພາະວ່າຂ້ານ້ອຍກໍຄືກັບຕາຕາ ຄືກັບທຸກຄົນຫັ້ນແຫຼະເນາະ ຖືວ່າພວກເຮົານີ້ໂຊກດີຫຼາຍນະ ທີ່ໄດ້ມີໂອກາດເຂົ້າມາໃນກຸ່ມນີ້ ໄດ້ມາຟັງອາຈານ ອັນໄດ້ນຳເອົາອັນຄຳສອນຂອງພະພຸດທະເຈົ້າມາສັ່ງສອນເຮົາແຕ່ລະອາທິດຫັ້ນນະ ກໍເປັນກຸສົນຄືກັນກັບອັນນ້ອງເສັງເວົ້າຫວ່າງກີ້ນີ້ແຫຼະ ເຮັດໃຫ້ຂ້ານ້ອຍເອງກໍຄືກັບທຸກຄົນໄດ້ມີໂອກາດພິຈາລະນາຕົວເອງ ຕາບໃດທີ່ວ່າມີສະຕິເກີດຂຶ້ນຫັ້ນແຫຼະ ກໍພິຈາລະນາ ມັນບໍ່ງ່າຍ ເພາະວ່າພວກເຮົາກໍຕິດຂ້ອງມາດົນເນາະ ບໍ່ຮູ້ວ່າຫຼາຍສະຕະວັດແລ້ວ ການຕິດຂ້ອງທີ່ວ່າເຮົາມີຕົວຕົນ ມີຂອງເຮົາ ມີຕົວຕົນຂອງເຮົາມານີ້ ມັນກໍເຮັດໃຫ້ເຮົາໄດ້ສະຕິເລັກໆນ້ອຍໆ ດີກວ່າເຮົາບໍ່ເຮັດຫຍັງເລີຍ. ຖ້າເຮົາບໍ່ໄດ້ເຂົ້າມາຟັງໃນກຸ່ມນີ້ ບໍ່ໄດ້ມາພິຈາລະນາ ບໍ່ໄດ້ມາຕຶກຕອງ ກະຍິ່ງຊິບໍ່ມີໂອກາດເລີຍໃນສັງສາລະວັດນີ້. ຈຶ່ງວ່າຄືກັບນ້ອງເສັງເວົ້ານີ້ແຫຼະ ເຫັນດີເຫັນພ້ອມນຳອີ່ຫຼີ ວ່າມີຄວາມສຳຄັນອີ່ຫຼີທີ່ເຂົ້າມາຟັງທຳນຳກຸ່ມວ່າອາຈານນີ້ ເພາະວ່າກັບອາຈານເນາະ ອາຈານທັງສອງ ແລ້ວກໍຍາດຕິທຳຜູ້ອື່ນທີ່ອັນໄດ້ໃຫ້ຄຳເຫັນ ຄຳສະແດງທຳ ໃຫ້ບົດຮຽນເຊິ່ງກັນແລະກັນນີ້ ເປັນປະໂຫຍດອີ່ຫຼີອີ່ຫຼໍແຫຼະ ສຳລັບໂຕຂ້ານ້ອຍເອງ ແລ້ວກໍທຸກທ່ານ ດີໃຈ ແລ້ວກໍອະນຸໂມທະນາບຸນນຳທຸກທ່ານ ທີ່ມີໂອກາດໄດ້ມາຟັງ ແລ້ວກໍໄດ້ມີໂອກາດ ເຖິງວ່າມັນເກີດເລັກໆນ້ອຍໆ ທີ່ໄດ້ພິຈາລະນາ ບາງຄັ້ງຄາວມັນກໍເກີດແລ້ວມັນບໍ່ທັນ ແຕ່ຢ່າງນ້ອຍມັນເກີດແລ້ວກໍຍັງໄດ້ມາພິຈາລະນາ. ຄືຕົວຂ້ານ້ອຍເອງນີ້ ບາງເທື່ອກໍຂະໜາດວ່າເຮັດວຽກກັບນ້ອງສາວຕົວເອງແທ້ໆ ນ້ອງສາວທີ່ເປັນນ້ອງສາວຄຽງໆ ແຕ່ວ່າອະກຸສົນນະ ມັນກໍເກີດຫຼາຍໄດ໋ ເພາະວ່າຍ້ອນຄວາມຕິດຂ້ອງຂອງຄວາມມິດຂອງຕົວເຮົາເນາະ ແລ້ວກໍຄວາມເປັນຂອງເຮົາ ຄວາມເປັນຕົວຕົນຂອງເຮົານີ້ແຫຼະ ມັນກໍເວລາເກີດຂຶ້ນປຶບນະ ໂທ ທສະມັນກໍຊິເກີດຂຶ້ນພ້ອມເລີຍເນາະ ເພາະວ່າໂມຫະມັນໄປນຳຢູ່ແລ້ວ ຄວາມບໍ່ຮູ້ນະ. ຂະໜາດວ່າຢູ່ກັບນ້ອງສາວເຈົ້າຂອງລະ ຂະເຫຍີນຊິໄປຢູ່ນຳຄົນອື່ນ ການໃຊ້ຊີວິດນຳຫຼາຍຄົນເນາະ ເພາະວ່າທຸກຄົນກໍຍັງຍຶດຕິດໂຕນີ້ມານະ. ແລ້ວເປັນຫຍັງຈຶ່ງເວົ້າຄຳນີ້ຂຶ້ນມາ ເພາະວ່າຖ້າບໍ່ໄດ້ມາຟັງ ບໍ່ໄດ້ເຂົ້າມາຟັງໃນກຸ່ມຂອງອາຈານທີ່ວ່າລູກຊາຍເພິ່ນນຳເຂົ້າມານີ້ ຂ້ານ້ອຍກໍຊິໄປກັນໃຫຍ່ຄືກັນກັບຜູ້ອື່ນເນາະ. ອັນນີ້ກໍບໍ່ເວົ້າຫຼາຍ ແຕ່ກໍຂໍສະແດງຄວາມຄິດເຫັນເລັກໆນ້ອຍໆ ທີ່ໂຕເອງສາມາດຕື່ນໄດ້ ເຖິງວ່າຈະມີຂະນະນ້ອຍໆກໍຕາມໃນຊີວິດ ຫຼືວ່າໃນມື້ໜຶ່ງອາດຈະມີຄັ້ງໜຶ່ງສອງຄັ້ງທີ່ສະຕິມັນເກີດ ມັນກໍບໍ່ງ່າຍເນາະ. ຝ່າຍກຸສົນທີ່ເກີດຂຶ້ນ ຄືອາຈານເວົ້າ ແລ້ວມັນມີສິ່ງທີ່ວ່າດີປະກອບຕັ້ງ 19 ຢ່າງ ແຕ່ຢ່າງນ້ອຍໆທີ່ເຂົ້າມາຟັງນີ້ກໍເປັນປະໂຫຍດເຫຼືອຫຼາຍໃນສັງສາລະວັດນີ້ວ່າຊັ້ນຊະ. ກໍຂໍອະນຸໂມທະນານຳທຸກຄົນໃນກຸ່ມເນາະ ໂດຍສະເພາະກໍຂໍອະນຸໂມທະນາບຸນນຳອາຈານທັງສົງ ແລະ ຍາດຕິທຳທຸກຄົນເນາະ ທີ່ພວກເຮົາໄດ້ໂຊກດີທີ່ໄດ້ເຂົ້າມາຟັງ ໄດ້ມາສົນທະນາທຳກັນ ໃຫ້ທຳມະ ໃຫ້ທຳມະທານຊຶ່ງກັນແລະກັນ. ຂ້ານ້ອຍກໍຂໍມີຄຳຄິດຄຳເຫັນເທົ່ານີ້ເນາະ ຜູ້ອື່ນມີຫຍັງກໍຂໍໃຫ້ເພີ່ມເຕີມເດີ ຂອບໃຈຫຼາຍໆ. ໂດຍ ຂ້ານ້ອຍຄືບໍ່ໄດ້ຍິນສຽງຜູ້ໃດເນາະ. ໂດຍ ຂ້ານ້ອຍກໍບໍ່ໄດ້ຍິນຄືກັນ. ມີຜູ້ໃດທີ່ພິຈາລະນາຂໍ້ທຳຕໍ່ບໍ່ເຈົ້າ? ຄືວ່າ ຫຼືເຮົາຊິເລີຍມາອະທິນະວະສັນຍາເລີຍບໍ່ອາຈານ? ຫຼືວ່າຈັ່ງໃດ ເອື້ອຍແມວ ເຮົາໄປຂໍ້ 4 ເລີຍບໍ່? ຊຶ່ງຂໍ້ 3 ກໍຖືວ່າຍັງຜ່ານບໍ່ໄດ້ດອກ ແຕ່ວ່າເຮົາເລີຍຂໍ້ 4 ບໍ່ ມັນກໍກ່ຽວຂ້ອງກັນນະເຈົ້າ. ຮ່າງກາຍ ໄພຂອງຮ່າງກາຍ ໂທດຂອງຮ່າງກາຍເນາະ. ເຈົ້າ ກະກ່ອນອື່ນກະກາບອະນຸໂມທະນານຳ ເຈົ້າ ທ່ານມະນີຈັນເນາະ ເພິ່ນໄດ້ມາເວົ້າເລື່ອງອັນນີ້ໃຫ້ໝູ່ເຮົາຟັງຫັ້ນນະ ເພາະວ່າລະກະອະນຸໂມທະນາໃນຈິດອັນເປັນເມດຕາຂອງເພິ່ນ ທີ່ວ່າເພິ່ນບໍ່ໄດ້ໄປອັນນີ້ກັບທາງພະຜູ້ນັ້ນເນາະ ລະກະທຸກສິ່ງທຸກຢ່າງ ທ່ານອາຈານເພິ່ນກະອະທິບາຍໄດ້ມ່ວນຫຼາຍ ພວກເຮົາກໍໄດ້ພິຈາລະນາ ໄດ້ຄວາມຮູ້ໄປນຳ. ຕອນນີ້ນ້ອງສຽງ ເພາະວ່າຕອນນີ້ກະເກືອບ 2 ຊົ່ວໂມງແລ້ວ ທ່ານອາຈານເພິ່ນເຂົ້າມາ ກໍບໍ່ຮູ້ວ່າເຮົາຊິໄປຕໍ່ອາທິດໜ້າບໍ່ ໃນເລື່ອງອະທິນະວະສັນຍາເນາະ ເອື້ອຍປຶກສານຳ ເພາະວ່າກໍຄືຊິຍາວຢູ່ ເພາະວ່າ ແຕ່ວ່າອີກຈຸດໜຶ່ງກໍຄືວ່າ ພໍເຮົາໄດ້ຟັງເລື່ອງລາວຄວາມເປັນໄປຫຍັງກໍຕາມນີ້ ກໍໄດ້ຫວນກັບມາພິຈາລະນາເຖິງຂໍ້ທີ່ເຮົາຕັ້ງໄວ້ນີ້ ກໍຄືອະທິນະວະສັນຍາ ວ່າມັນມີໂທດນະເນາະ ພໍເຮົາມີຮ່າງກາຍຂຶ້ນມານີ້ກໍມີໂທດຈັ່ງຊີ້ລະ ມີໂທດຢ່າງທີ່ເຫັນວ່າບາງເທື່ອກໍໄດ້ໄປໄດ້ຍິນແນວທີ່ເຮົາກໍບໍ່ຢາກໄດ້ຍິນ ບໍ່ສົມຄວນຊິໄດ້ຍິນມາ ແມ່ນມີຫູຂຶ້ນມາກໍໄດ້ ຫຼືວ່າແມ່ນມີຮ່າງກາຍປະກອບຂັນຫ້າ ກໍຊິມີແນວອັນຊິບໍ່ຄວນຊິໄດ້ເປັນໄປ ກໍຊິເປັນໄປຊັ້ນນະ. ແຕ່ວ່າກໍຟັງເບິ່ງກໍຄືຊິຍາວອີກຢູ່ຫັ້ນນະ ນ້ອງເສັງ ບໍ່ຮູ້ວ່ານ້ອງເສັງວ່າຈັ່ງໃດ. ເຊີນນ້ອງເສັງ. ເຈົ້າ ຄົງເອົາໄວ້ຊົ່ວໂມງໜ້າລະເອື້ອຍ ເພາະວ່າຊິໝົດແລ້ວ. ພໍດີໄດ້ຟັງທຳມະແລ້ວ ເຊິ່ງມັນມ່ວນ ມັນເປັນຄວາມຈິງນະ ມັນມ່ວນຈົນລືມເວລາ. ພໍມາເລືອກເບິ່ງ ວ່າຈະຕ້ອງເປັນເວລາຂອງພັກຜ່ອນຂອງແຕ່ລະຄົນເນາະ ອາຈານເພິ່ນກໍເມື່ອຍ ຊຶ່ງຄັນເຮົາຕໍ່ເພິ່ນກໍເມດຕາຕໍ່ຢູ່ແລ້ວ ແຕ່ວ່າເຮົາກໍໃຫ້ເປັນເວລາຊັດເຈນເລີຍວ່າ ເສັງຫັ້ນຄິດວ່າເອົາ 7-8 ພໍມາ 7-9 ກໍຍັງບໍ່ຢາກພໍຢູ່ນະ ແຕ່ວ່າກໍຮອດເວລາເຮົາກໍຄົງໄດ້ພັກເນາະ. ເຫັນວ່າອາທິດໜ້ານະ ເສັງຢາກຂໍອະນຸຍາດຕໍ່ອະທິນະວະສັນຍານັ້ນແຫຼະ ເພາະວ່າຮ່າງກາຍນີ້ມັນເປັນໂທດເນາະ ມີເຈັບ ມີໄຂ້ ມີປ່ວຍ ແຕ່ວ່າເຮົາກໍຕ້ອງໄດ້ເບິ່ງແຍງຮັກສາບໍ່ໃຫ້ເປັນ ແຕ່ຄັນເປັນກໍບໍ່ເປັນຫຍັງ ເພາະວ່າເຮົາກໍສັດໂລກເປັນໄປຕາມການກະທຳນີ້ເນາະ ເຮົາກໍເຮັດເບິ່ງແຍງແລ້ວຈັ່ງຊີ້ ຊຶ່ງວ່າຮ່າງກາຍເຮົາກໍເປັນທາດຕາມທຳມະຊາດທີ່ມັນເກີດຂຶ້ນ ກໍຕັ້ງຢູ່ລະດັບໄປຮ່ວມກັນຂອງທາດຂອງຂັນຊື່ໆ ຊຶ່ງບໍ່ມີເຮົາ ແລ້ວກໍສຸດທ້າຍມັນກໍສະຫຼາຍໄປສູ່ຄືນທຳມະຊາດຄືເກົ່າ ທາດດິນກໍໄປທາດດິນ ນ້ຳກໍໄປນ້ຳ ລົມກໍໄປລົມ ໄຟກໍໄປໄຟ ແບບນັ້ນ. ຄືນີ້ຄືຄວາມຈິງຂອງທີ່ວ່າເຮົາຮູ້ຕາມຄວາມເປັນຈິງນະ ຖ້າເຮົາບໍ່ໄດ້ສຶກສາມາ ແລ້ວກໍເລີຍບໍ່ຮູ້ກໍຫຼົງຜິດ. ແຕ່ວ່າມື້ນີ້ກໍຊິໄດ້ກາບຂອບໃຈຂອງທ່ານອາຈານທັງສອງ ຂອບໃຈພີ່ນ້ອງໃນກຸ່ມທຸກທ່ານ ແລ້ວກໍຊິໃຫ້ໄດ້ເອື້ອຍເຮົາແຜ່ເມດຕາແລ້ວເນາະ ແລ້ວຄືຕ້ອງໝົດແລ້ວເນາະອາຈານເນາະ ໝົດຊົ່ວໂມງແລ້ວເນາະ ຂໍພັກເນາະ ຢາກໃຫ້ອາຈານພັກຜ່ອນແດ່. ທ້າຍນີ້ກໍໃຫ້ເອື້ອຍກ່າວຄຳເມດຕາເລີຍເນາະ. ຂອບໃຈເຈົ້າ ສາທຸ ສາທຸເຈົ້າ. ເຈົ້າ ສາທຸເຈົ້າ ນ້ອງເສັງ. ກະທ້າຍນີ້ເນາະ ກະຂໍເຊີນໝູ່ເຮົາມາຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ, ຜູ້ຈຳແນກແຈກແຈງພະທຳອັນປະເສີດ. ຂໍກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ, ເປັນທຳທີ່ຜູ້ສຶກສາ ແລະ ປະຕິບັດ ເພິ່ງປາກົດຊັດໄດ້ດ້ວຍຕົວເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ, ຜູ້ປະຕິບັດເພື່ອກຳຈັດລາຄະ, ຜູ້ປະຕິບັດເພື່ອກຳຈັດໂທສະ, ຜູ້ປະຕິບັດເພື່ອກຳຈັດໂມຫະ, ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ, ດ້ວຍອຳນາດຄຸນພະລັດຕະນະໄຕ. ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ, ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນຊຶ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍ ຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າ, ຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ກາບອະນຸໂມທະນາສາທຸຄ່ະ ກັບທ່ານອາຈານທັງສອງ ແລະ ກະພີ່ໆນ້ອງໆທຸກທ່ານ. ສະບາຍດີເຈົ້າ. ອະນຸໂມທະນາບຸນນຳສູ່ຄູ່ສູ່ຄົນເດີ. ສະບາຍດີ, ພໍ້ກັນໃໝ່ອາທິດໜ້າ.